ບໍ່ໄປຕາມອາລົມສິ່ງທີ່ມາກະທົບ. ແຕ່ເປົ້າໝາຍຂອງກຳມະຖານນີ້ ຄືເຮົາເຂົ້າໃຈໃນຍຸກປັດຈຸບັນ ສ່ວນຫຼາຍເຮົາມີການຈັດກິດຈະກຳ ຢ່າງເຊັ່ນວ່າມີໂຄງການປະຕິບັດທຳກຳມະຖານຈັ່ງຊີ້ ມັນກໍເປັນໄລຍະໜຶ່ງໃນການຝຶກເທົ່ານັ້ນເອງ. ແຕ່ຄວາມໝາຍຂອງຄຳວ່າກຳມະຖານ ໝາຍເຖິງວ່າ ທີ່ຕັ້ງຂອງການງານ ທີ່ຕັ້ງຂອງການງານ ຫຼືວ່າເວົ້າໃຫ້ເຈາະຈົງໃຫ້ລະອຽດ ໝາຍວ່າທີ່ຕັ້ງຂອງພຶດຕິກຳ ການປະພຶດ ຫັ້ນນະ ທີ່ຕັ້ງຂອງພຶດຕິກຳ ຫຼືວ່າການປະພຶດ. ຢ່າງເຊັ່ນ ເຮົາປະພຶດ ຫຼືວ່າພຶດຕິກຳຂອງເຮົາຢູ່ໃສ? ນັບຕັ້ງແຕ່ຕື່ນຂຶ້ນມາ ຕ້ອງມີທີ່ຕັ້ງ. ທີ່ຕັ້ງໃນທີ່ຂອງກຳມະຖານກໍຄື ພະຍາຍາມສະຫງົບອະກຸສົນນັ້ນເອງ. ພະຍາຍາມລະອະກຸສົນເທົ່ານັ້ນ. ນີ້ຕື່ນຂຶ້ນມາເພື່ອລະອະກຸສົນເລີຍ. ຢ່າງເຊັ່ນວ່າກາມ ພະຍາບາດ ບຽດບຽນ ມັນຈະເກີດຂຶ້ນ. ຖ້າເຮົາຕັ້ງໃຈໃນການຝຶກ ແລະ ສັງເກດເບິ່ງ ເຮົາຄຸ້ນຄິດເລື່ອງກາມບໍ່ ເລື່ອງພະຍາບາດ ເລື່ອງບຽດບຽນ. ຖ້າມັນເກີດຄວາມຮູ້ສຶກເລື່ອງກາມ ພະຍາບາດ ບຽດບຽນນີ້ ໃຫ້ຕັດຖິ້ມເລີຍ. ພະຍາຍາມສະຫຼະອາລົມທີ່ເປັນເລື່ອງກາມ ພະຍາບາດ ບຽດບຽນນີ້ອອກໄປ. ນັ້ນກໍຊື່ວ່າເຮົາຕັ້ງຢູ່ໃນກຳມະຖານແລ້ວ. ຖ້າວ່າເຮົາຕື່ນຂຶ້ນມາເດ້ ເພາະວ່າມັນຈະມີແບບນີ້ຕະຫຼອດນະ. ຢ່າງເຊັ່ນ ເວລາຕາເຮົາເຫັນຮູບ ມັນບໍ່ໄດ້ບອກວ່າ ໂອ້ ຕ້ອງນັ່ງສະມາທິກ່ອນເດ້. ຖ້າເຫັນຮູບງາມປຶບ ມັນເກີດຫຍັງ? ກາມະສັງຂະ ເກີດຄວາມພໍໃຈໄປເລີຍແມ່ນບໍ່? ເວລາເຫັນຮູບງາມໆ ເກີດຄວາມພໍໃຈ ເຮົາລືມໄປເລີຍກຳມະຖານ. ສະນັ້ນແຫຼະ ການປະຕິບັດກຳມະຖານ ມັນປະຕິບັດຢູ່ທີ່ການໃຊ້ສະຕິຢູ່ໃນທຸກໆອິລິຍາບົດເດ້. ບໍ່ແມ່ນແຕ່ນັ່ງໄດ້ຂະໜາດ ເວລາຕາເຫັນຮູບ ຫູຟັງສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ຫຼືວ່າອາລົມທີ່ມັນເກີດຂຶ້ນໃນຈິດໃຈ ເຮົາສັງເກດເບິ່ງຈຸດນີ້. ໜ້າທີ່ຂອງການຝຶກກຳມະຖານ ອັນທີໜຶ່ງຄືສະມະຖະ ເຮັດໃຫ້ສະຫງົບຈາກສິ່ງເຫຼົ່ານີ້ ຈາກສິ່ງທີ່ໃຫ້ເກີດຄວາມຍິນດີ ຄວາມຍິນຮ້າຍ. ສຳຄັນຕົວນີ້ຫັ້ນນະ. ຢ່າງເຊັ່ນວ່າຕາເຫັນຮູບປຶບ ໂດຍສະເພາະໃນໄວລຸ້ນຄືພວກເຮົາ ໂດຍສະເພາະບໍ່ມີຮູບໃດທີ່ມັດໃຈບຸລຸດໄດ້ເທົ່າກັບຮູບຂອງສະຕີ. ບໍ່ມີສຽງໃດ ກິ່ນໃດ ລົດຊາດໃດ ສຳຜັດໃດ ທີ່ມັດໃຈບຸລຸດໄດ້ເທົ່າກັບຮູບ ສຽງ ກິ່ນ ລົດ ການສຳຜັດຂອງສະຕີ. ຖ້າມັນເກີດຄວາມມັດໃຈ ເຮົາຈະເກີດຫຍັງ? ເກີດກາມະຕັນຫາ ຫຼືວ່າເກີດກາມະສັງຂະ ເຫັນບໍ່? ເວລາຕາເຫັນຮູບນີ້ແຫຼະຫັ້ນນະ ມີຄູບາອາຈານມາເຄີຍລົມກັນເດ້ ທີ່ສິກຫັນຜ່ານອອກໄປ ຫຼືກະລົມກັນ. ລາວບອກວ່າ ຄັນວ່າປະຕິບັດນີ້ເຄັ່ງກວ່ານີ້ ໃນເລື່ອງຂອງການປະຕິບັດທຳ ບາງເທື່ອເຄັ່ງຢູ່ດົງຢູ່ປ່າຢູ່ອີ່ຫຍັງ ມັນກະເຄັ່ງແທ້ຫັ້ນ. ແຕ່ຖາມວ່າໃນຄວາມເຄັ່ງນັ້ນ ເຮົາບໍ່ໄດ້ປະຕິບັດແບບສະໝ່ຳສະເໝີ ເຫັນບໍ່ຫັ້ນນະ? ໝາຍຄວາມວ່າຕອນປະຕິບັດກໍປະຕິບັດແລ້ວແທ້ວ່າ ແຕ່ອອກມາແລ້ວເຮົາບໍ່ປະຕິບັດ ຄືເຮົາບໍ່ໄດ້ຕັ້ງຢູ່ໃນທຸກໆພຶດຕິກຳນັ້ນເອງ. ຢ່າງເຊັ່ນວ່າເຮົາຈັດໂຄງການ 10 ວັນ 15 ວັນ ເດືອນໜຶ່ງ ເຮົາກໍຈິງຈັງແຕ່ຕອນນັ້ນ ແຕ່ພໍອອກມາແລ້ວເຮົາລືມເອົາຕອນນັ້ນມາໃຊ້ ເຫັນບໍ່ຫັ້ນນະ? ອັນນັ້ນເອີ້ນວ່າໄປຫາປະຕິບັດທຳ ແຕ່ເຮົາຢ່າລືມວ່າທຳໝາຍແທ້ຈິງຄືນຳເອົາມາປະຕິບັດ ນຳເອົາມາປະຕິບັດໄດ້ຫັ້ນນະ. ຖ້າເຮົາລືມເອົາມາປະຕິບັດແລ້ວ ສະແດງວ່າເຮົາກໍປະຕິບັດແຕ່ບ່ອນສະຖານທີ່ນັ້ນ. ແຕ່ວ່າການນຳທຳມະມາປະຕິບັດນີ້ ນັບຕັ້ງແຕ່ເຮົາຕື່ນຂຶ້ນມາ ຕື່ນຂຶ້ນມາ ເຮົາຮູ້ສຶກຕົວຂຶ້ນມາແລ້ວ ຈິດເຮົາຕັ້ງຢູ່ໃນກຸສົນຫຼືອະກຸສົນ. ຖ້າເຮົາຕັ້ງຢູ່ໃນອະກຸສົນ ຄືເຮົາພະຍາຍາມຖອນອະກຸສົນອອກ. ການທີ່ເຮົາຖອນອະກຸສົນອອກນັ້ນ ເອີ້ນວ່າເຮົາຕັ້ງຢູ່ໃນກຳມະຖານ. ຖ້າເຮົາຖອນອະກຸສົນອອກໄປໝົດຈົນສະຫງົບ ສະຫງົບຈາກອະກຸສົນໄດ້ ເປັນສະມະຖະກຳມະຖານ. ເປັນສະມະຖະກຳມະຖານ ຄືທີ່ຕັ້ງຂອງຄວາມສະຫງົບ. ນີ້ຂະໜາດເຮົາຝຶກຢູ່ຕະຫຼອດເວລາເລີຍ. ກຳມະຖານນີ້ຕ້ອງຝຶກຢູ່ອາຍະຕະນະ. ເວລາຕາເຫັນຮູບ ຕາເຫັນຮູບງາມເກີດຫຍັງ? ເກີດຄວາມຍິນດີ ແມ່ນບໍ່? ຕາເຫັນຮູບບໍ່ງາມເລີຍ ເກີດຄວາມຍິນຮ້າຍ ຊັງ. ຢ່າງເຊັ່ນ ເຫັນຄົນຮັກ ຈິດຜູກພັນ, ເຫັນຄົນເປັນຕາຊັງ ອ້າວ ຈິດເກີດຄວາມພະຍາບາດ ບໍ່ມັກ ລັງກຽດ. ຫູຄືກັນ, ຫຼາຍໆຄົນນີ້ຕ້ອງການຄວາມສະຫງົບ ບໍ່ຢາກໄດ້ຍິນຫຍັງ ແມ່ນບໍ່ຄະນະ? ບໍ່ຢາກໄດ້ຍິນຫຍັງ. ແຕ່ຖາມວ່າສຽງມັນມາກວນເຮົາບໍ່? ທີ່ຈິງບໍ່ໄດ້ແມ່ນ. ສຽງມັນກໍຄືໜ້າທີ່ຂອງມັນ, ແຕ່ເວລາສຽງໃດທີ່ເຮົາບໍ່ມັກ ຄືເຮົາຄິດວ່າມັນກວນ ເກີດຄວາມຊັງ ເກີດຄວາມລັງກຽດມາ ເຫັນບໍ່ຄະນະ? ແຕ່ວ່າສຽງທີ່ເຮົາມັກ ກໍຊອບໃຈຢາກຟັງ ນີ້ ມັນບໍ່ກາຍເປັນສຽງລົບກວນ, ແຕ່ມັນກາຍເປັນສຽງທີ່ເຮົາຕ້ອງການຢາກໄດ້ຟັງ. ນີ້ເຫັນບໍ່ຄະນະ? ສະນັ້ນໃນການຝຶກກຳມະຖານນີ້ ຖ້າເຮົາຢາກສະຫງົບຄືອີ່ຫຍັງ? ແມ່ນແຕ່ສຽງທີ່ພໍໃຈ ແລະກໍສຽງທີ່ເຮົາບໍ່ພໍໃຈ ກໍຕັດອອກໄປ. ໝາຍຄວາມວ່າບໍ່ຍຶດຕິດ ບໍ່ຍິນດີ ບໍ່ຍິນຮ້າຍ. ກິ່ນຄືກັນ, ຍິ່ງຕອນທີ່ເຮົາຍ່າງເຂົ້າຫ້ອງນ້ຳຫ້ອງໃນ ເຫັນຂອງສົກກະປົກ ເຮົາລືມກຳມະຖານໄປ. ພໍກິ່ນຫອມປັບ ໂອ້ ຄັກ, ຍາມແລງເຂົາເຮັດອາຫານໂຮງຮຽນຄົວຫຼວງ ກິ່ນຫອມມາ ໂອ້ ຮັກ ຍິນດີ ໂອ້ ຢາກ ເຫັນບໍ່? ຢາກມັນເກີດອີ່ຫຍັງ? ເກີດຄວາມຍິນດີ ເຫັນບໍ່? ເກີດຄວາມຍິນດີ. ຖ້າຈິດເຮົາຫຼົງໄຫຼມົວເມົາ ເຮົາກໍເປັນທຸກຂຶ້ນມາຕອນນັ້ນ. ຫຼືວ່າບາງຄັ້ງຫ້ອງລະບາຍນ້ຳມັນເໝັນ ຫຼືວ່າເຂົ້າຫ້ອງນ້ຳເໝັນ ໂອ້ ກິ່ນເໝັນ ທຸກຂຶ້ນມາອີກ ເຫັນບໍ່? ໃນເມື່ອມັນທຸກຂຶ້ນມາແລ້ວ ເຮົາກໍວ່າ ໂອ້ ເຮົາບໍ່ມັກກິນ ກໍທຸກຂຶ້ນມາອີກ. ອາຫານຄືກັນ, ນີ້ຍິ່ງຕ້ອງຝຶກກຳມະຖານ. ຍຸກສະໄໝເຮົາປັດຈຸບັນ ເຂົາເອົາອາຫານມາ ເປັນຫຍັງຕ້ອງຝຶກກຳມະຖານ? ຢ່າງເຊັ່ນວ່າອາຫານມັນມີທັງທີ່ເຮົາມັກ ທີ່ເຮົາບໍ່ມັກ. ບາງເທື່ອນີ້ກໍແມ່ອອກຖວາຍເຝີມາ ຈັບຄວາມສີສັນ ບໍ່ມີເຄື່ອງປຸງ ຄຽດ. ເຮົາລືມກຳມະຖານເຫຼົ່ານີ້ໄດ້ຂະໜາດ. ອາຫານບາງທີນີ້ເຝີມານີ້ ໂອ້ ບໍ່ມີໝາກນາວ ບໍ່ມີນ້ຳຕານ ບໍ່ມີເຄື່ອງປຸງ. ບາງຄົນກໍທຸກຍ້ອນສິ່ງເຫຼົ່ານີ້ໄປ. ສິ່ງເຫຼົ່ານີ້ໄປແລ້ວກໍ ໂອ້ ຕ້ອງການອັນນັ້ນ ຕ້ອງການອັນນີ້, ຄູບາອາຈານຜູ້ຫຼັກຜູ້ໃຫຍ່ກໍ ຊົ່ວໜ້ອຍຫາມາບໍ່ທັນກໍຮ້າຍ, ລືມກຳມະຖານເຫຼົ່ານີ້ໄປເລີຍ. ຕິດໃນລົດຊາດອັນນີ້ ໂອ້ ຢາກອັນນີ້ ຢາກຕ້ອງການລົດຊາດ ຕ້ອງການແບບ ສຸດທ້າຍມັນກໍເປັນຫຍັງ? ເຮົາຕ້ອງການລົດຊາດ ກໍຕ້ອງການອາຫານ ເປັນຕັນຫາ. ແລ້ວກໍບໍ່ມັກອີກ ຂອງທີ່ເຂົາມາຖວາຍ ໂອ້ ຢາກກິນໂຕທີ່ເຮົາມັກ, ໂຕທີ່ບໍ່ມັກກໍເປັນວິພາວະ ເກີດຄວາມຍິນຮ້າຍ ກໍທຸກໃຈຂຶ້ນມາ. ເຫັນບໍ່? ຄັນວ່າທຸກໃຈຂຶ້ນມາ ຢ່າງເຊັ່ນວ່າອາກາດຮ້ອນ ອາກາດໜາວນີ້ ເຮົາກໍບໍ່ມັກ ຄືການສຳຜັດທາງກາຍ. ຖ້າອາກາດທີ່ເຮົາມັກກໍຍິນດີ, ອາກາດມື້ໃດມັນຮ້ອນກໍທຸກຢູ່ຫັ້ນແຫຼະ. ເຮົາກໍເລີຍລືມຝຶກກຳມະຖານໄປເລີຍ ເນີ້ຍ ລືມຝຶກກຳມະຖານ. ສະນັ້ນແຫຼະ ການຝຶກກຳມະຖານນີ້ ຖ້າເຮົາຕັ້ງໃຈແລ້ວນະ ຄູບາອາຈານ ບໍ່ແມ່ນວ່າເຮົາຊິເອົາແຕ່ໄລຍະ 10 ວັນ 15 ວັນ ຕ້ອງຝຶກຕະຫຼອດ. ທີ່ຂ້ານ້ອຍໄດ້ຍິນຄູບາອາຈານບອກວ່າ ຂ້ານ້ອຍຈົບການປະຕິບັດກຳມະຖານ ບໍ່ໄດ້ຈົບ. ຄົນທີ່ຈົບກຳມະຖານມີປະເພດດຽວ ຄືພະອະລະຫັນ. ເພິ່ນບອກວ່າ ພົມມະຈັນຈົບແລ້ວ, ກິດທີ່ຄວນທຳແລ້ວ ທຳສຳເລັດແລ້ວ, ກິດອື່ນເພື່ອຄວາມເປັນຢ່າງນີ້ບໍ່ມີອີກ. ອັນນັ້ນຄືຈົບກຳມະຖານ, ໝາຍຄວາມວ່າເຂົາປະພຶດປະຕິບັດເພື່ອສະມະຖະ ຫຼື ວິປັດສະນາ ກໍເຂົາຈົບແທ້, ຄືບັນລຸເຖິງມັກຜົນນິບພານແລ້ວ. ອັນນັ້ນເອີ້ນວ່າເປັນເປົ້າໝາຍ. ຄືເຂົາຫຼຸດພົ້ນຈາກຄວາມທຸກແລ້ວແທ້. ເພາະວ່າຫຍັງ? ເຂົາບໍ່ຍຶດຕິດໃນຮູບງາມ ຮູບບໍ່ງາມ, ສຽງມ່ວນ ສຽງບໍ່ມ່ວນ, ກິ່ນຫອມ ກິ່ນບໍ່ຫອມ, ລົດຊາດແຊບ ລົດຊາດບໍ່ແຊບ, ສຳຜັດເຢັນຮ້ອນອ່ອນແຂງ ເຂົາບໍ່ຕິດຢູ່ແລ້ວ. ໃນເມື່ອເຂົາບໍ່ຕິດຢູ່ແລ້ວນີ້ ຄົນຄົນນັ້ນນະ ເອີ້ນວ່າເປັນຄົນທີ່ຈົບແທ້ຈິງ ຕາມຫຼັກພຸດທະສາສະໜາ. ຈົບຍ້ອນຫຍັງ? ຍ້ອນມີສິ່ງໃດມາກະທົບແລ້ວບໍ່ເກີດຄວາມທຸກ. ເຫັນບໍ່ຫັ້ນນະ? ມັນບໍ່ເກີດຄວາມທຸກ, ອັນນັ້ນເອີ້ນວ່າເຂົາຈົບກຳມະຖານ. ແຕ່ເຮົາຄືຄຸມື້ນີ້ ໂອ້ ຈົບກຳມະຖານມາແລ້ວກໍສິກ. ຫຼາຍໆອົງບອກວ່າ ອ້າງເຮົາໄປຈົບສຳນັກນັ້ນສຳນັກນີ້ມາແລ້ວກໍສິກໄປ. ຍັງບໍ່ໄດ້ແມ່ນຊັ້ນນະ, ຍັງບໍ່ໄດ້ແມ່ນ. ສະນັ້ນແຫຼະ ການຝຶກກຳມະຖານນີ້ ຝຶກຢູ່ທີ່ການສັງລວມອິນຊີ. ເຮົາເຄີຍໄດ້ຍິນບໍ່ ອະປານະກະປະຕິປະທາ? ອະປັນນະກະປະຕິປະທາ ໝາຍເຖິງວ່າແນວທາງປະຕິບັດທີ່ບໍ່ຜິດ ຢູ່ໃສກໍບໍ່ຜິດ ຢູ່ໃສກໍບໍ່ຜິດ. ໜຶ່ງ ອິນທະລິຍະສັງວະລະສິນ ຄືສັງລວມອິນຊີໃຫ້ເປັນປົກກະຕິ ແນ່ນອນນະ ສັງລວມອິນຊີໃຫ້ເປັນປົກກະຕິ ສັງລວມຕາເຫັນຮູບ ຫູຟັງສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ. ສ່ວນຫຼາຍເຮົາປະຕິບັດກຳມະຖານ ເຮົາມັກນັ່ງຄືວ່າຈະເລີນກຳມະຖານ ມັນກໍສະຫງົບຕອນນັ້ນ. ແຕ່ເວລາເຮົາຍ່າງນຳເດີ່ນວັດລະ ໄປເຂົ້າໂຮງຮຽນລະ ເຫັນແມ່ອອກງາມໆ ມັນລືມໄປເລີຍທີ່ຈະລະ ຈະປ່ອຍ ຈະວາງ. ມັນເກີດຫຍັງ? ເກີດຄວາມຍິນດີໄປ. ໃນເມື່ອເກີດຄວາມຍິນດີແລ້ວ ຈິດໃຈເຮົາເປັນຈັ່ງໃດ? ກະສັບກະສ່າຍ. ຖ້າເຮົາບໍ່ລະຄວາມຍິນດີນັ້ນ ແລ້ວກໍຜູກພັນ ຍຶດຕິດ. ໃນເມື່ອຍຶດຕິດແລ້ວ ເຮົາລົດບໍ່ໄດ້ ລະບໍ່ໄດ້ ວາງບໍ່ໄດ້ ປ່ອຍບໍ່ໄດ້ ກໍໄປຕາມຄວາມຍຶດ. ນີ້ນະ ໄປຕາມຄວາມຍຶດ. ສະນັ້ນແຫຼະ ໃນການຝຶກກຳມະຖານ ເຮົາຕ້ອງຝຶກເປັນປະຈຳ ບໍ່ແມ່ນຢູ່ປ່າໃດຫັ້ນ. ແຕ່ຝຶກກຳມະຖານທີ່ແທ້ ທີ່ຕັ້ງແຫ່ງການງານ ຄືໜຶ່ງ ຄືການສັງລວມອິນຊີ ຕາ ຫູ ດັງ ລີ້ນ ກາຍ ໃຈຂອງເຮົານີ້ ຢູ່ໃສເຮົາກໍເອົາໄປນຳ ແມ່ນບໍ່ຫັ້ນນະ? ໄປຢູ່ປ່າເຮົາກໍຫອບພວກນີ້ໄປນຳ ແມ່ນບໍ່? ຢູ່ກຸຕິ ຍ່າງເດີນທາງ ຂີ່ລົດ ໄປໂຮງຮຽນ ຫອບອາຍະຕະນະໄປນຳໝົດ. ນີ້ ຖ້າເຮົາຈະເກີດກິເລດ ເກີດຄວາມຍິນດີ ເກີດຄວາມຍິນຮ້າຍ ກໍຢູ່ທີ່ອາຍະຕະນະ. ບາງທີໂດຍຍິນດີຍິນຮ້າຍໂດຍອາໄສຮູບ ເຫັນບໍ່? ເປັນສຸກເປັນທຸກເພາະອາໄສຮູບ. ບາງເທື່ອອາລົມເປັນສຸກເປັນທຸກເພາະສຽງ. ນີ້ ບາງເທື່ອນີ້ເປັນສຸກເປັນທຸກເພາະກິ່ນ, ບາງເທື່ອນີ້ເປັນສຸກເປັນທຸກເພາະລົດຊາດອາຫານ, ບາງເທື່ອເປັນສຸກເປັນທຸກເພາະການສຳຜັດ. ຢ່າງເຊັ່ນ ໂອ້ ອາກາດຮ້ອນຫຼາຍ, ຝົນຕົກຫຼາຍ, ໄປບິນທະບາດ, ຝົນຕົກປຽກກໍທຸກ. ຍ້ອນຫຍັງ? ສັງເກດ ຍ້ອນວ່າເຮົາລືມປະຕິບັດກຳມະຖານ. ຝົນຕົກປຽກກໍທຸກ, ແທນທີ່ວ່າມັນປຽກແລ້ວ ມັນກໍລຳບາກມາແຮງແລ້ວ ຍັງມາທຸກໃຈອີກ, ມັນກໍແຮງເພີ່ມຂຶ້ນອີກ. ແຕ່ຖ້າເຮົາວ່າມີປັນຍາຂຶ້ນມາ, ໂອ້ ຝົນຕົກປຽກ, ແຕ່ເຮົາຈະບໍ່ໃຫ້ມັນເກີດຄວາມທຸກ. ໜ້າທີ່ນີ້ຄືເປົ້າໝາຍເລີຍແຫຼະ, ການຝຶກປະຕິບັດກຳມະຖານເພື່ອຄວາມດັບທຸກ. ການປະພຶດພົມມະຈັນທັງໝົດທັງມວນກໍເພື່ອຄວາມດັບທຸກ, ເພື່ອຄວາມດັບທຸກເທົ່ານັ້ນ. ຢ່າງເຊັ່ນເຮົານັ່ງຢູ່ນີ້, ເຮົາຈຳເປັນຕ້ອງຝຶກກຳມະຖານ. ສົມມຸດວ່າມັນປວດຂານີ້, ເຮົາຈະມີວິທີແບບໃດແກ້ໄຂ? ຝຶກເພື່ອບໍ່ໃຫ້ມັນປວດ. ນີ້ຄືເອີ້ນວ່າຄົນສະຫຼາດໃນການແກ້ໄຂ. ປວດບ່ອນໃດແກ້ໄຂບ່ອນຫັ້ນ. ເຫັນບໍ່? ນີ້ຄືຄົນສະຫຼາດໃນການປະຕິບັດ. ແຕ່ຖ້າຫາກວ່າທາງຈິດນະ, ແຕ່ຖ້າຫາກວ່າມັນເກີດຄວາມທຸກທາງຈິດນະ, ມັນທຸກບ່ອນໃດກໍຕ້ອງຖິ້ມບ່ອນຫັ້ນ. ຖ້າເຮົາຖິ້ມຄວາມທຸກໄດ້ໃນຈິດໃຈນີ້ແລ້ວ, ນັ້ນຄືຫຼັກການປະຕິບັດ. ເພິ່ນຈຶ່ງບອກວ່າ ພົມມະຈັນນີ້ປະພຶດເພື່ອຄວາມສິ້ນທຸກໂດຍຊອບ. ເຫັນບໍ່ກັນ? ຄວາມທຸກທີ່ແທ້ຈິງນີ້ ມັນເກີດມາຈາກຄວາມຍຶດໝັ້ນຖືໝັ້ນຂອງເຮົາ. ຢ່າງເຊັ່ນ ເຮົາຖາມກັນວ່າ ນີ້ໜັກບໍ່? ມັນອາດຈະບໍ່ໜັກ, ແຕ່ເຮົາລອງບໍ່ວາງດູ. ເຮົາລອງບໍ່ວາງດູ ມັນກໍໜັກ. ແຕ່ສິ່ງທີ່ມັນໜັກ ເຮົາມີວິທີດຽວທີ່ຈະເບົາ ຄືເຮົາວາງ. ທຸກໆອາລົມທີ່ມັນເກີດຂຶ້ນມາໃນຈິດໃຈ ຖ້າເຮົາຍຶດໃນອາລົມໄດ້ ມັນຈະທຸກ. ຢ່າງເຊັ່ນວ່າເຮົາຍຶດໃນອາລົມທີ່ເຮົາມັກ ເຫັນບໍ່ກັນນະ? ອາລົມທີ່ເຮົາຍິນດີ ຍຶດຢູ່ຫັ້ນ ຍິນດີ. ຢ່າງເຊັ່ນວ່າເຫັນຄົນຮູບງາມໆ ເຮົາຕ້ອງການຍຶດຢູ່ ເຮົາກໍຕ້ອງການເປັນຂອງເຈົ້າຂອງຢູ່. ເກີດກາມະ ແລະ ເກີດພາວະຢາກມີຢາກເປັນ ຢາກມີຢາກເປັນ, ແຕ່ບັງເອີນວ່າສິ່ງເຫຼົ່ານັ້ນມັນບໍ່ທ່ຽງ. ສົມມຸດວ່າຄົນທີ່ເຮົາຮັກວັນໜຶ່ງຕາຍໄປ ບໍ່ຢາກໃຫ້ພັດພາກ ເຫັນບໍ່? ທຸກອີກ ຍ້ອນຫຍັງ? ຍ້ອນຍຶດ ຍ້ອນຍຶດຫັ້ນນະ. ສະນັ້ນແຫຼະ ວິທີດຽວທີ່ຈະຝຶກກໍຄື ຝຶກເພື່ອບໍ່ຍຶດ. ຖ້າຄູບາອາຈານຝຶກຢູ່ໃນສັງຄົມປັດຈຸບັນໄດ້ ໃຫ້ສະຫງົບໄດ້, ຄູບາອາຈານມີສະມະຖະ. ແຕ່ ຕ່ຖ້າຫາກວ່າຄູບາອາຈານແມ່ນບໍ່ສະຫງົບກໍຕາມ ເຫັນຕາມຄວາມເປັນຈິງໃນຂະນະທີ່ຢືນຍ່າງນັ່ງຢູ່ກໍຕາມ ເຫັນຮູບ ສຽງ ກິ່ນ ລົດ ການສຳຜັດ ແຕ່ສະຫຼັດອາລົມໄດ້ ບໍ່ຍຶດໝັ້ນຖືໝັ້ນ ຖອນອອກໄດ້ ນັ້ນນະເປັນວິປັດສະນາກຳມະຖານ. ຕ້ອງຕັ້ງຢູ່ແບບນີ້ຕະຫຼອດເດ້. ສະນັ້ນແຫຼະ ມັນຈະມີຄຳຖາມຢູ່ໃນໃຈຕະຫຼອດວ່າ ປະຕິບັດທຳແລ້ວບໍ່ໄດ້ຜົນ. ນີ້ຂະໜາດ ຄົນເຮົາສ່ວນຫຼາຍບອກວ່າປະຕິບັດທຳແລ້ວບໍ່ໄດ້ຜົນ. ພະພຸດທະເຈົ້າບອກວ່າ ປະຕິບັດໄດ້ໃຫ້ຜົນໄດ້ ບໍ່ຈຳກັດການ. ເອົາ ຕອນນີ້ຄູບາອາຈານໂກດ ສົມມຸດວ່າ ໂກດນີ້ເປັນຜົນຂອງຄວາມທຸກແມ່ນບໍ່? ພະພຸດທະເຈົ້າວ່າໃຫ້ກຳນົດຮູ້ ກຳນົດຮູ້ຄວາມທຸກໃນເລື່ອງນັ້ນໆ. ຖ້າຫາກວ່າຄວາມທຸກໃນເລື່ອງນັ້ນໆ ມັນມາຈາກເລື່ອງອີ່ຫຍັງ? ໂອ້ ສາເຫດມັນເລື່ອງນີ້ ເຮົາບໍ່ພໍໃຈນີ້ ເຫັນບໍ່ຂະໜາດ? ແຕ່ເຮົາບໍ່ພໍໃຈນີ້ເພື່ອເປັນຄວາມທຸກ ເພິ່ນບອກວ່າ ເຫດເກີດທຸກເປັນສິ່ງທີ່ຄວນລະ. ເອົ້າ ຖ້າເຮົາລະຄວາມໂກດໄດ້ລະ ຄວາມທຸກຄວາມໂກດຊິຍັງບໍ່ຂະໜາດ? ມັນກໍໝົດໄປ. ອັນນີ້ເປັນການບົ່ງບອກວ່າເປັນທຳທີ່ປະຕິບັດໄດ້ ແລະກໍໃຫ້ຜົນໄດ້ ບໍ່ຈຳກັດການ. ບາງຄົນນີ້ປະຕິບັດທຳແລ້ວບອກວ່າບໍ່ໄດ້ຜົນ ບໍ່ແມ່ນຂະໜາດ. ຖ້າຈັບຕຸງນ້ຳຂຶ້ນມາດູວ່າມັນໜັກ. ຖ້າເຮົາປະຕິບັດໄດ້ ພະພຸດທະເຈົ້າບອກວ່າວາງລົງມັນຈະເບົາ. ຖ້າເຮົາວາງໄດ້ດັ່ງທີ່ເພິ່ນບອກ ມັນກໍເບົາ. ມັນໃຫ້ຜົນຢູ່ຕະຫຼອດຂະໜາດ. ແຕ່ເຮົາມອງຂ້າມວ່າຜົນການປະຕິບັດເປັນແບບນັ້ນເປັນແບບນີ້. ທີ່ຈິງການປະຕິບັດທຳມັນໃຫ້ຜົນໄວກວ່າການຫາເງິນອີກ. ໃຫ້ຜົນໄວກວ່າ ຢ່າງເຊັ່ນເຮົາຮຽນພາສາອັງກິດ ຮຽນອີ່ຫຍັງ ກະຊາມເຮົາຊິໄດ້ໃຊ້ງານມັນຄ່ອງແຄ້ວ ມັນຍັງໃຊ້ເວລາດົນແມ່ນບໍ່? ແຕ່ຖ້າເຮົາເຂົ້າໃຈໄດ້ ເຮົາໃຊ້ໄດ້ແມ່ນບໍ່? ໃຊ້ໄດ້ ຄືກັນກັບທຳມະ. ແຕ່ວັນໃດທີ່ເຮົາເຂົ້າໃຈໄດ້ ວາງໄດ້ ມັນກໍໃຫ້ຜົນໄດ້ຢູ່ຕະຫຼອດ ບໍ່ແຕກຕ່າງກັນ. ບໍ່ແຕກຕ່າງກັນ. ສະນັ້ນແຫຼະ ນີ້ຄືຈຸດສຳຄັນຂອງການຝຶກ ຂອງການຝຶກຫັ້ນນະ. ແຕ່ເຮົາບໍ່ຝຶກແບບນີ້ນີ້ ເຮົາຊິບໍ່ເຫັນຜົນວ່າ ໂອ້ ປະຕິບັດທຳແລ້ວມັນຊິໄດ້ອີ່ຫຍັງ. ລອງຄັນຫຼ້າມາດູຫັ້ນນະ. ຄັນຫຼ້າມາຄຽດ ສະແດງວ່າຫຍັງ? ເຮົາຍຶດຕິດ ເຮົາບໍ່ພໍໃຈ. ນີ້ກຳມະຖານຝຶກແບບນີ້ແຫຼະ. ຢ່າງເຊັ່ນຢູ່ວັດ ເຈົ້າອາວາດຮ້າຍ ກໍຕ້ອງຝຶກນຳໃຊ້ກຳມະຖານ. ໂອ້ ເຮົາຈະບໍ່ໂກດແນ່ນອນຫັ້ນນະ. ເຫັນຄົນງາມໆມາຍ້ອງ ໂອ້ຍ ອາຈານໝ່ອມຈົວ ໜ້າຕາດີ ຈັ່ງຊັ້ນຈັ່ງຊີ້ ເກີດຄວາມຍິນດີ. ໂອ້ ຫາຫຼາຍຊິໄປເປັນຜົວ ເຮົາລືມກຳມະຖານໄປ. ເຮົາຍຶດຕິດໃນຄຳເວົ້າຂອງເຂົາ ຍິ້ມ ນອນໃນຫ້ອງກໍຍິ້ມ ຕາຍແລ້ວຄິດຈິນຕະນາການເພ້ອຝັນໄປ ໃຫ້ເຮົາຕິດໃນອາລົມ. ແຕ່ໜ້າທີ່ຂອງການຝຶກຂອງກຳມະຖານນີ້ ຄືການມີສະຕິສັງລວມ ສັງລວມອິນຊີ ແລະ ກຳຈັດອະວິດຊາ ແລະ ໂທມະນັດທັງຫຼາຍໃນໂລກອອກເສຍລະ ຄືກຳຈັດຄວາມຍິນດີ ຄວາມຍິນຮ້າຍ. ໜ້າທີ່ເທົ່ານີ້ເທົ່ານັ້ນ ໜ້າທີ່ເທົ່ານີ້ເລີຍ. ຂະໜາດເຫັນກຳມະຖານຫຼາຍອົງທີ່ບອກວ່າປະຕິບັດຈົບແບບນັ້ນແບບນີ້ ໜຶ່ງ ສິກ ສອງ ເວລາເກີດບັນຫາມານີ້ໄຫ້ ເຮົາລືມໄດ້ຂະໜາດກຳມະຖານ. ຍ້ອນວ່າຂະໜາດນີ້ເວົ້າກ່ອນເລີຍວ່າ ກໍຝຶກ ແຕ່ບໍ່ໄດ້ບອກວ່າຜ່ານມາແລ້ວ ຍັງຈະຕ້ອງຝຶກໄປເລື້ອຍໆ. ຄົນທີ່ບອກວ່າປະຕິບັດຈົບນີ້ ເຮົາຈົບແຕ່ເວລາກຳນົດເທົ່ານັ້ນເອງ. ແຕ່ກິດຂອງການປະຕິບັດແທ້ໆ ຕາບໃດທີ່ຍັງບໍ່ບັນລຸພະນິບພານ ຄືເປັນພະອະລະຫັນ ຍັງບໍ່ຈົບ. ເຮົາເຄີຍໄດ້ຍິນບໍ່ຄຳວ່າພະເສຂະ? ເຄີຍໄດ້ຍິນເນາະ. ເສຂະຄືຜູ້ຍັງຕ້ອງສຶກສາ ຄືຜູ້ຍັງຕ້ອງສຶກສາ ຜູ້ຍັງຕ້ອງປະຕິບັດ. ເລີ່ມຕັ້ງແຕ່ໂສດາ ສະກິທາ ອະນາຄາ ຍັງເປັນເສຂະໝົດ. ບຸກຄົນທີ່ເປັນອະເສຂະມີປະເພດດຽວ ກໍຄືພະອະລະຫັນ ຄືບໍ່ຕ້ອງສຶກສາ ຄືບໍ່ຕ້ອງສຶກສາ. ນີ້ຄືເຮົາຜູ້ປະຕິບັດຈົບແລ້ວ. ອັນເຮົາທີ່ມາເວົ້າອວດກັນວ່າປະຕິບັດຈົບແບບນັ້ນແບບນີ້ ມັນຈົບແຕ່ພຽງກຳນົດ 5 ວັນ 10 ວັນ 20 ວັນເທົ່ານັ້ນເອງ. ແຕ່ວ່າກິດທີ່ຕ້ອງຝຶກແທ້ໆນີ້ ຝຶກຢູ່ຕະຫຼອດຫັ້ນ ເວລາໃດມັນຈະໂກດ ແມ່ນວ່າກັນນະ ຕ້ອງຖິ້ມ ເວລາໃດມັນຈະໂລບຖິ້ມ ເວລາໃດມັນຈະຫຼົງຖິ້ມ. ນີ້ຄືໜ້າທີ່ຂອງການຝຶກ. ເຮົາກໍເລີ່ມຕັ້ງແຕ່ການໃຊ້ຊີວິດໃນປົກກະຕິ. ຢ່າງເຊັ່ນວ່າເຮົາ ປົກກະຕິຄວາມໂລບເຮົາຈະເກີດມາຈາກໃສ? ໜຶ່ງ ຈີວອນງາມໆ ເລີ່ມໄປແຕ່ພີ້ເລີຍແຫຼະຫັ້ນນະ ເລີ່ມຕັ້ງແຕ່ປັດໄຈສີ່. ດຽວຂ້ານ້ອຍຊິເວົ້າເປັນລຳດັບ. ຜ່ານມານີ້ອິນຊີສັງວອນເນາະ ສັງລວມຕາ ຫູ ດັງ ລີ້ນ ກາຍ ໃຈເນາະ. ໃນເມື່ອສັງລວມຕາ ຫູ ດັງ ລີ້ນ ກາຍ ໃຈແລ້ວ ມາສັງລວມໃນການບໍລິໂພກປັດໄຈ ເລີ່ມແຕ່ຈີວອນຂອງເຮົາ ເລີ່ມແຕ່ທີ່ນອນຂອງເຮົາເລີຍ. ຈີວອນໃຊ້ຈັກຜືນ ມັນກໍມີໃນພະວິໄນ. ບໍ່ຍິນດີໃນຄວາມງາມຂອງຈີວອນ ໃຊ້ຈີວອນຕາມມີຕາມໄດ້ ໃຊ້ຈີວອນຕາມມີຕາມໄດ້ ບໍ່ໃຊ້ດ້ວຍຕັນຫາ. ເຮົາສູດປະຕິສັງຂາຍຸນ ເຮົາຍ່ອມພິຈາລະນາໂດຍລະອຽດແລ້ວນຸ່ງຫົ່ມຈີວອນ ເພື່ອປ້ອງກັນຄວາມໜາວ ປ້ອງກັນຄວາມຮ້ອນ ປ້ອງກັນລົມແດດ ແລະ ສັດເລືອຄານທັງຫຼາຍ ເພື່ອປົກປິດອະໄວຍະວະ ເພື່ອບໍ່ໃຫ້ເກີດຄວາມລະອາຍ. ເຫັນບໍ່ນະ? ສອງ ບິນທະບາດ ສັນຕາມມີຕາມໄດ້ ອາຫານບິນທະບາດ ເຮົາບິນບາດມາ ຫຼື ໂຍມມາຖວາຍ ຈະເປັນອາຫານປານີດ ຫຼືບໍ່ປານີດ ກໍຕ້ອງຝຶກ ຝຶກເລີຍກຳມະຖານ ກິນງ່າຍ ຢ່າເປັນທຸກເພາະອາຫານ. ອັນທີໜຶ່ງນີ້ ຢ່າເປັນທຸກເພາະເຄື່ອງນຸ່ງຫົ່ມຄືຈີວອນ. ສອງນີ້ ຢ່າເປັນທຸກເພາະອາຫານ ອາຫານໃດແຊບປານີດກໍສັນ ຢ່າໃຫ້ເກີດຍິນດີຍິນຮ້າຍ ສັນເກີດຄວາມເຮັດໃຫ້ຈິດໃຈບໍ່ປົກກະຕິ. ອາຫານຈະແຊບຫຼືບໍ່ແຊບ ອາຫານປານີດຫຼືບໍ່ປານີດ ອີ່ຫຍັງກໍຕາມ ອາຫານຫຼາຍຫຼືໜ້ອຍກໍຕາມ ໃຫ້ສັນເພື່ອປະຄອງ ສັນອາຫານເພື່ອອີ່ຫຍັງ ບໍ່ແມ່ນເພື່ອ ເຮົາຍ່ອມພິຈາລະນາໂດຍລະອຽດແລ້ວສັນບິນທະບາດ ບໍ່ແມ່ນເປັນໄປເພື່ອຄວາມເມົາມັນເກີດກຳລັງພະລັງທາງກາຍເນາະ ບໍ່ແມ່ນເປັນໄປເພື່ອຄວາມເພີດເພີນສະໜຸກສະໜານ ບໍ່ແມ່ນເປັນໄປເພື່ອປະດັບໃຫ້ຫຼູຫຼາ ບໍ່ແມ່ນຕົກແຕ່ງໃຫ້ດູດີ ແຕ່ເປັນການສັນເພື່ອໃຫ້ຮ່າງກາຍນີ້ຕັ້ງຢູ່ໄດ້ ເພື່ອອະນຸເຄາະໃນການປະພຶດພົມມະຈັນ ເພື່ອປະຄອງຊີວິດໃຫ້ເປັນໄປໃນທາງທີ່ປະເສີດ. ຄຳວ່າພົມມະຈັນ ເພື່ອກຳຈັດເວທະນາເກົ່າໃຫ້ສິ້ນໄປ ບໍ່ໃຫ້ເວທະນາໃໝ່ເກີດຂຶ້ນ ເພື່ອຄວາມຜາສຸກໃນການເປັນຢູ່ໃນປັດຈຸບັນ ຢ່າໃຫ້ເກີດຄວາມທຸກນະ. ແລະ ການທີສາມນີ້ ເສນາສະນະ ພິຈາລະນາການໃຊ້ສອຍເສນາສະນະ ເພື່ອປ້ອງກັນຄວາມໜາວຄວາມຮ້ອນ ລົມແດດ ສັດເລືອຄານທັງຫຼາຍ ເພື່ອເປັນທີ່ຫຼີກເວັ້ນສຳລັບພາວະນາ ພັດທະນາຈິດໃຈ. ຊິບໍ່ເວົ້າຄືນເປັນພາສາບາລີ. ສ່ວນກິລະນະເພສັດ ກໍພິຈາລະນາໃນການໃຊ້ສອຍກິລະນະເພສັດ ເພື່ອກຳຈັດຄວາມທຸກທີ່ເກີດຈາກທຸກຂະເວທະນາ. ກົວໝາຍຄວາມວ່າຢາມີ ຊ່ວງເຈັບປ່ວຍນີ້ ມີຢາຫຍັງກິນ ກິນ ແຕ່ກິນຢ່າຄາດຫວັງວ່າຕ້ອງເຊົາ. ກິນເພື່ອຮັກສາຮ່າງກາຍ ແຕ່ວ່າຈິດໃຈນີ້ເຮົາຕ້ອງໃຊ້ທຳມະໂອສົດ. ຢານະຮັກສາຮ່າງກາຍ ແຕ່ເຮົາຝຶກປະຕິບັດທຳນີ້ຄືຮັກສາໃຈ. ໝາຍຄວາມວ່າຢາປົວ ຢ່າງເຊັ່ນເປັນໄຂ້ ເປັນບາດແຜ ເປັນຫຍັງ ເຮົາໃຊ້ຢາປົວ ເຊົາກໍເອົາ ບໍ່ເຊົາກໍເອົາ. ນີ້ຄືຕ້ອງຝຶກແບບນີ້ເລີຍແຫຼະ. ຖ້າເຮົາຝຶກແບບນີ້ເລື້ອຍໆ ເລື້ອຍໆ ນີ້ ໂອ້ ເຮົາຊິເລີ່ມເຫັນກຳມະຖານຂອງເຮົາຊັດເຈນ. ເຮົາໃຊ້ຊີວິດນຳໝູ່ນຳຄະນະ ມັນຊິງາມ. ແມ່ນວ່າມັນຊິມີລາບສັກກາລະມາລົບກວນ ເຮົາມີລາບ ແລະ ສັກກາລະກໍບໍ່ຫຼົງໄຫຼ ຫຼືວ່າບໍ່ມີ. ດຽວນີ້ຄູບາອາຈານເຮົາບໍ່ຝຶກກຳມະຖານແບບນີ້ ເວລາໄດ້ລາບສັກກາລະມາແລ້ວກໍຜິດກັນ. ໄດ້ຜ້າງາມໆ ອາຫານແຊບໆ ແລ້ວກໍມີລາບສັກກາລະ ຊື່ສຽງ ຍາດໂຍມມາຫາຫຼາຍ ແລ້ວກໍທຸກ ລືມກຳມະຖານເຫຼົ່ານີ້ໄປ ເອົາໄປມາກໍຫວງລາບກັນ. ມີກິດນິມົນຫຼາຍ ເຂົາໄປຫຼາຍ ເຮົາກໍເລີຍໄປ ເຫັນບໍ່? ເຮົາບໍ່ເລີຍເບິ່ງອາລົມກຳມະຖານຂອງເຮົາເລີຍ ເຮົາບໍ່ເລີຍເບິ່ງອາລົມກຳມະຖານຂອງເຮົາ ສຸດທ້າຍກໍແຍ່ງກັນເລື່ອງການເປັນເຈົ້າອາວາດນີ້ນະ ໃນເສນາສະນະ ບໍ່ໄດ້ຍິນດີທີ່ຢູ່ຕາມມີຕາມໄດ້. ສຸດທ້າຍກໍແຍ່ງຊິງກັນເລື່ອງລາບສັກກາລະ ເລື່ອງກິດນິມົນ ເລື່ອງຖວາຍຜ້າເຂົ້າທິບ ເລື່ອງທີ່ຢູ່ອາໄສ ເລື່ອງໜ້າທີ່ຕຳແໜ່ງອີ່ຫຍັງໄປເລີຍ. ນີ້ ແຕ່ກຳມະຖານຂອງເຮົາເພື່ອຖອນພວກນີ້ແຫຼະ. ປະຕິບັດເພື່ອຈະປ່ອຍຈະວາງ ບໍ່ແມ່ນເພື່ອຈະເອົາ. ບໍ່ແມ່ນເພື່ອຈະເອົາ. ສະນັ້ນແຫຼະ ເພິ່ນບອກເລີຍວ່າ ຖ້າຫາກວ່າສັງລວມໃນປັດໄຈສີ່ແລ້ວ ກໍຍັງຊື່ວ່າປະຕິບັດທີ່ບໍ່ຜິດ. ເພາະກິເລດມັນຈະເກີດ ກໍຈະເກີດບ່ອນນີ້. ຖ້າຫຼັບບ່ອນນີ້ໄດ້ ບໍ່ມີບັນຫາ. ອ້າວ ນຸ່ງຕາມມີຕາມໄດ້ ບໍ່ມີບັນຫາເລີຍ. ໂອ້ ເຈົ້ານ້ອຍອີ ໄປຫຼິ້ນຄອມເລີຍ 6 ປີ. 6 ປີ. ບາດນີ້ອາຫານຄືກັນ ກຳລັງສຳຄັນ ເລື່ອງສັນອາຫານເລື່ອງນີ້. ຖ້າເຮົາສັນແບບຝຶກກຳມະຖານ ເຫັນວ່າເພິ່ນສອນໃຫ້ກິນຊ້າໆ ເພື່ອໃຫ້ເບິ່ງ ທີ່ຈິງບໍ່ໄດ້ເບິ່ງອາຫານດອກ ເບິ່ງໃຈຂອງເຮົາຕິ. ເວລາເຮົາກິນ ເຮົາຊິຕັ້ງໃຈກິນ ກິນ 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 ຟ້າວກິນ. ແຕ່ວ່າໃນການຝຶກກຳມະຖານນີ້ ຄືກິນເພື່ອເບິ່ງຈິດໃຈຂອງເຮົາວ່າ ບາງເຊັ່ນວ່າອາຫານບໍ່ແຊບ ໂອ້ ບໍ່ສະບາຍໃຈ ເຫັນບໍ່? ໂອ້ ມື້ນີ້ອາຫານບໍ່ແຊບ ອາຫານບໍ່ຫຼາຍ ເຮົາກໍເກີດຄວາມທຸກແລ້ວ. ນີ້ເຮົາກໍລືມກຳມະຖານໄປ ຢູ່ບໍ່ສິກ ຍາມກິນກໍບໍ່ຢາກ ກໍຍາມຢາກບໍ່ໄດ້ກິນ ເຫັນບໍ່? ອາຫານມັນຈະເກີດກິເລດແບບນີ້. ເຫັນເຂົານຸ່ງເຄື່ອງນຸ່ງຂອງຄືກັນ ໂອ້ ເຮົາໄດ້ໃສ່ສູດແບບ ພໍ່ແມ່ເຂົາມີແບບນັ້ນແບບນີ້ ມີຊົງໃສ່ນຸ່ງເຄື່ອງແຕ່ງໂຕ ເຫັນຄວາມງາມໄປ. ບາດນີ້ເລື່ອງການສັງລວມໃນການບໍລິໂພກອາຫານນີ້ກໍບໍ່ຜິດ ປະການທີສອງ. ປະການທີສາມ ສາຄະລິຍະອະນຸຍຸດໂຕ ປະກອບຄວາມພຽນໃນການຕື່ນ. ເຮົາຕື່ນຂຶ້ນມາຍາມໃດ ເຮົາສາມາດຝຶກເລີຍ. ຕື່ນຂຶ້ນມາຕັ້ງສະຕິເລີຍ ເບິ່ງຈິດໃຈ ມີນິວອນບໍ່? ກາມະສັນທະ ພະຍາບາດະ ຖີນະມິດທະ ອຸດທະຈັກກຸກກຸດຈະ ວິຈິກິດສາ ນິວອນຫ້າ. ຕື່ນຂຶ້ນມາປຸບ ສັງເກດເບິ່ງຈິດໃຈເລີຍ ຕັ້ງສະຕິເລີຍ ນັບຕັ້ງແຕ່ເວລາຕື່ນນອນຂອງເຮົາ. ຕື່ນຂຶ້ນມາປັບຕັ້ງສະຕິເບິ່ງຈິດ ບໍ່ແມ່ນຕື່ນແລ້ວລຸກພຸ້ງພັງໂລດແຫຼະ ທາງໂປ່ງເປິງໆ ລຸກແລ່ນ. ຄືເຮົາຕື່ນຂຶ້ນມາປຸບນີ້ ເຮົາຕື່ນຂຶ້ນມານີ້ ນັບຕັ້ງແຕ່ຮູບເມື່ອຄີງ ຄືເຮົາສ້າງສຳປະຊັນຍະ ສ້າງສະຕິເລີຍ. ຕື່ນຂຶ້ນມາລຸກ ສັງເກດເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເຫັນບໍ່ຄັນນະ? ເຮົາເຄີຍໄດ້ຍິນບໍ່? ສະຕິປັດຖານສີ່. ໂດຍ. ສະຕິປັດຖານແປວ່າທີ່ຕັ້ງຂອງສະຕິ. ທີ່ຕັ້ງຂອງສະຕິ ໜຶ່ງ ກາຍາ ກາເຍ ກາຍານຸປັດສີ ວິຫະລະຕິ. ກາເຍ ກາຍານຸປັດສີ ນີ້ຄືພິຈາລະນາເຫັນກາຍໃນກາຍ. ຕື່ນຂຶ້ນມານີ້ພິຈາລະນາເລີຍກາຍ. ເຫັນກາຍໃນກາຍ ສອງ ເຫັນເວທະນາໃນເວທະນາ ສາມ ເຫັນຈິດ ເຫັນຈິດໃນຈິດ ສີ່ ເຫັນທຳໃນທຳ. ຖ້າເຮົາຕື່ນຂຶ້ນມາມີສະຕິ ພິຈາລະນາເຫັນກາຍໃນກາຍ ເຫັນຈິດໃນຈິດ ເຫັນທຳໃນທຳແລ້ວ ເຮົາຈະມີສຳປະຊັນຍະ ມີສະຕິ ກຳຈັດອະວິດຊາ ຫຼື ໂທມະນັດໃນໂລກອອກເສຍລະ. ຄືຕື່ນຂຶ້ນມາເພື່ອກຳຈັດຄວາມຍິນດີຍິນຮ້າຍ ມີສະຕິສຳປະຊັນຍະ ຕື່ນຂຶ້ນມາເພື່ອຈະຖອນຄວາມຍິນດີຍິນຮ້າຍ ຕື່ນຂຶ້ນມາຝຶກເລີຍຄັນນະ ກຳມະຖານໃດ ເອີ້ນວ່າລໍຖ້າແຕ່ເວລາໄປໄຫວ້ພະຢູ່ສິມເດ້ ລໍຖ້າແຕ່ເວລາເດີນຈົງກົມ. ຂ້ານ້ອຍພະຍາຍາມເວົ້າໃຫ້ຈົວຄູບາຟັງວ່າ ທຸກໆການເຄື່ອນໄຫວຂອງກາຍ ນັ້ນຄືທຸກໆການເຄື່ອນໄຫວຂອງສະຕິ. ນີ້ຄັນນະ ຕ້ອງຝຶກຕະຫຼອດເລີຍ ເຮົາຈຶ່ງຈະມີກຳມະຖານ. ຖ້າເຮົາພິຈາລະນາເຫັນກາຍໃນກາຍ ເຮົາກໍພິຈາລະນາລະອຽດຫຼາຍໆຮູບແບບ ກັບກຳມະຖານຄືກັນ. ຢ່າງເຊັ່ນວ່າ ເຮົາບວດເຂົ້າມາປຸບ ອຸປະຊາກໍຈະບອກກຳມະຖານຫ້າແມ່ນບໍ່? ເກສາ ໂລມາ ນະຂາ ທັນຕາ ຕາໂຈ ຕາໂຈ ທັນຕາ ນະຂາ ໂລມາ ເກສາ ໝູນໄປໝູນມາ ກໍຄືໃຫ້ເຮົາມີກຳມະຖານໃນການພິຈາລະນາຜົມເປັນຂອງບໍ່ສະອາດ. ນີ້ຜົມຂອງເຮົາ ອາດຈະຄິດວ່າມັນສະອາດ ແຕ່ລອງມັນຕົກໃສ່ຈອກນ້ຳ ເຮົາກຳລັງຊິກິນຊິສັນ ເອົາຜົມຖິ້ມໃສ່ ໜ້າກຽດຂຶ້ນມາທັນທີ. ຂົນຄືກັນ ຂົນອີ່ຫຍັງກໍແລ້ວແຕ່ແຫຼະ ຕັກອາຫານເຫັນຂົນໃນຕິບເຂົ້າ ໂອ້ຍ ໜ້າລັງກຽດຂຶ້ນມາ ເຫັນບໍ່? ຂຶ້ນມາທັນທີ. ເລັບຂອງເຮົາລ້າງບໍ່ສະອາດ ມັນກໍສົກກະປົກ ກໍເປັນຂອງໜ້າກຽດ. ແຂ້ວຂອງເຮົາຄືກັນ ມັນມີກິ່ນເໝັນ ເຮົາບໍ່ລ້າງບໍ່ ມັນກໍເປັນຂອງສົກກະປົກ. ໜັງຂອງເຮົາຄືກັນ ທຸກໆສ່ວນ ທຸກໆສ່ວນນັ້ນນະ ມັນມີເຫື່ອມີໄຄ ມີຂອງສົກກະປົກໄຫຼອອກຢູ່ຕະຫຼອດ. ຢ່າງເຊັ່ນ ໂບຮານເພິ່ນສອນວ່າໄຫຼອອກທາງຫົວ ເອີ້ນວ່າຂີ້ຫົວ. ສອນໃຫ້ເຮົາເປັນຝຶກກຳມະຖານ ເພື່ອໃຫ້ລະຄວາມຍຶດໝັ້ນຖືໝັ້ນ ໃຫ້ປ່ອຍຄວາມງາມນັ້ນແຫຼະ ໃຫ້ຖິ້ມຄວາມຍິນດີນັ້ນແຫຼະ. ໄຫຼອອກມາທາງຫົວເອີ້ນວ່າຂີ້ຫົວ, ໄຫຼອອກມາທາງຕາກໍບອກວ່າຂີ້ຕາ. ໃຫ້ເຫັນເປັນອຸດຈະລະ ໃຫ້ເປັນຂອງສົກກະປົກ. ເຂົາຝຶກກຳມະຖານແບບນັ້ນເດ້. ໄຫຼອອກມາທາງຫູກໍເອີ້ນວ່າຂີ້ຫູ, ໄຫຼອອກມາທາງຫຼັງກໍຂີ້ຫຼັງ. ເຫັນບໍ່? ຂະໜາດໄຫຼອອກມາທາງທຸກໆສ່ວນອະໄວຍະວະ ເອີ້ນວ່າຂີ້ໄຄ. ເພິ່ນສອນເປັນທຳມະຫຼາຍຂະໜາດ ແຕ່ເຮົາລືມໄປໃນສິ່ງເຫຼົ່ານີ້. ເປັນຫຍັງວ່າເພິ່ນຈຶ່ງສອນໃຫ້ເຫັນວ່າເປັນຂີ້? ເພາະຂີ້ນີ້ຄົນເຮົາເປັນຂອງທີ່ໜ້າລັງກຽດ ບໍ່ໜ້າຍິນດີ ຖິ້ມໄກເທົ່າໃດແຮ່ງດີ ແມ່ນບໍ່? ຈິດໃຈຂອງເຮົາຄືກັນ ຖ້າເຮົາບໍ່ຍຶດໝັ້ນຖືໝັ້ນ ບໍ່ຍິນດີໃນພວກນີ້ລະ ຈິດໃຈກໍຍິ່ງໄກຈາກຄວາມທຸກ. ພິຈາລະນາເລິກເຂົ້າໄປອີກ ເລີ່ມຕັ້ງແຕ່ໜັງໄດ້ເປັນຈັ່ງໃດ ໄປຊີດ ມີອັນໃດເປັນຂອງເຮົາແທ້ໆໃນຮ່າງກາຍ ງາມແທ້? ເບິ່ງເຂົ້າໄປໃນຊີດ ມີຫຍັງອີກ? ມີເອັນ ມີກະດູກ ມີເຍື່ອໃນກະດູກ ເຫັນບໍ່ກັນນະ? ມີຫຍັງ? ເບິ່ງເຂົ້າໄປ ເບິ່ງເຂົ້າໄປ ມີອາຫານໃໝ່ ອາຫານເກົ່າ ໄສ້ໃຫຍ່ ໄສ້ນ້ອຍ ເບິ່ງເຂົ້າໄປ ອຸດຈາລະ ປັດສະວະ ນ້ຳບີ ນ້ຳເລດ ນ້ຳເລືອດ ນ້ຳໜອງ ນ້ຳລາຍ. ເຮົາເບິ່ງເຂົ້າໄປແຍງໆໆ ມັນມີແຕ່ສິ່ງທີ່ໜ້າລັງກຽດ. ນີ້ມັນຈະເລີ່ມຄາຍ ເລີ່ມຄາຍ ປຽບເໝືອນເຂົາເອົາກະໂອກຄຳມາຕັ້ງໄວ້ຕໍ່ໜ້າ ເຮົາເຫັນແຕ່ທາງນອກວ່າ ໂອ້ ກະໂອກຄຳນີ້ງາມ ດ້ວຍຄວາມຜິວເຜີນຂອງເຮົາ ບໍ່ຮູ້ຂ້າງໃນວ່າໃນຄວາມເປັນຈິງມັນມີອີ່ຫຍັງ. ເຮົາກໍຄິດວ່າ ໂອ້ ໃນໂອກຄຳໜ້າຈະແມ່ນຂອງດີ. ສົມມຸດວ່າເຮົາເປີດໂອກຄຳໄປ ຂ້າງໃນມີແຕ່ອຸດຈາລະ ມີແຕ່ຂອງສົກກະປົກ ຖາມວ່າເຮົາຍັງຈະຍິນດີບໍ່ໃນສິ່ງພາຍໃນ? ເຮົາກໍຈະບໍ່ຍິນດີແມ່ນບໍ່? ຍິ່ງລ້າງທຳຄວາມສະອາດອອກໄວເທົ່າໃດ ຖາມວ່າເຮົາເສຍຫຼາຍບໍ່? ບໍ່ໄດ້ເສຍຫຼາຍ. ເຫັນບໍ່ຄັນນະ? ບໍ່ໄດ້ເສຍຫຼາຍຍ້ອນຫຍັງ? ເວລາທີ່ເຂົາເອົາຂອງຢູ່ໃນກະໂອກຄຳເອົາໄປຖິ້ມ ແກວ່ງຖິ້ມ ເຮົາຈະເປັນທຸກນຳບໍ່? ບໍ່ເປັນທຸກ. ຍ້ອນວ່າຫຍັງ? ເຮົາບໍ່ໄດ້ຍິນດີ. ຖ້າເຮົາບໍ່ຍິນດີແລ້ວ ມັນກໍບໍ່ເກີດຄວາມທຸກຂຶ້ນມາ. ຖ້າເຮົາຍິນດີລະ ມັນເກີດຄວາມທຸກຂຶ້ນມາ. ສະນັ້ນແຫຼະ ຄົນເຮົາເປັນທຸກຍ້ອນສິ່ງເຫຼົ່ານີ້ ຍຶດໝັ້ນຖືໝັ້ນໃນສິ່ງເຫຼົ່ານີ້. ເພິ່ນຈຶ່ງສອນໃຫ້ເຮົາເຫັນຕາມຄວາມເປັນຈິງໃນສິ່ງເຫຼົ່ານີ້ວ່າບໍ່ຄວນເປັນສິ່ງທີ່ໜ້າຍິນດີ. ເຫັນບໍ່ຄັນນະ? ຖ້າເຮົາບໍ່ໜ້າຍິນດີແລ້ວ ມັນບໍ່ມີສິ່ງໃດເລີຍຈະເກີດທຸກໃນໂລກ. ຂະໜາດວ່າໃນຮ່າງກາຍຂອງເຮົາຍັງບໍ່ຍິນດີ. ໃນຮ່າງກາຍເຮົາເບິ່ງໃຫ້ລະອຽດດີ ມັນປະກອບໄປດ້ວຍອີ່ຫຍັງ? ມີທາດດິນ ທາດນ້ຳ ທາດໄຟ ທາດລົມ ແມ່ນບໍ່ຄັນນະ? ໄປເບິ່ງເຂົ້າໄປລາຍລະອຽດ ເບິ່ງລາຍລະອຽດໃນອາການ 32 ນັບແຕ່ເກສາ ໂລມາ ນະຂາ ທັນຕາ ກະທອງເນາະ ຈື່ເນາະ. ໂດຍ ເລີ່ມແຕ່ມີຜົມ ມີຂົນ ມີເລັບ ມີແຂ້ວ ມີໜັງ ມີເອັນ ມີກະດູກ ມີເຍື່ອໃນກະດູກ ໄລ່ໄປຈົນຮອດນ້ຳມູກ ນ້ຳມອງຂໍ້ ນ້ຳສະເລດ ນ້ຳເຫຼືອງ ໄລ່ເບິ່ງໃຫ້ລະອຽດ. ເຮົາເບິ່ງໃຫ້ລະອຽດແລ້ວ ໂອ້ ໃນຮ່າງກາຍຂອງເຮົາມີແຕ່ຂອງບໍ່ໜ້າຍິນດີ. ນີ້ ໃນເມື່ອບໍ່ໜ້າຍິນດີນີ້ ເຮົາຈະຢູ່ກັບມັນດ້ວຍຄວາມຍິນດີ ຫຼື ບໍ່ຍິນດີ? ເຫັນບໍ່ກັນນະ? ສ່ວນຫຼາຍນີ້ເຮົາຢູ່ດ້ວຍຄວາມຍຶດໝັ້ນ ດ້ວຍຄວາມຍິນດີ ມັນກໍເລີຍທຸກ. ເຮົາທຸກຍ້ອນສິ່ງທີ່ບໍ່ໄດ້ໜ້າຍິນດີເລີຍ ແຕ່ເຮົາໄປຍິນດີ. ເຮົາໄປທຸກໃນສິ່ງທີ່ບໍ່ຄວນຖືເລີຍ ແຕ່ເຮົາໄປຖື. ພະອະລິຍະເຈົ້ານີ້ເພິ່ນເຫັນສິ່ງເຫຼົ່ານີ້ ເພິ່ນຈຶ່ງບໍ່ຍຶດໝັ້ນຖືໝັ້ນ. ເພິ່ນຖອນ ຂະໜາດເພິ່ນຖອນອຸປາທານໃນຂັນຫ້າ ໃນຮ່າງກາຍ ໃນທຸກໆສ່ວນ ບໍ່ມີສິ່ງໃດທີ່ໜ້າຍິນດີເລີຍ. ແຕ່ເພິ່ນກໍຢູ່ດ້ວຍການມີສະຕິສຳປະຊັນຍະອັນບໍລິສຸດ. ຄືເຮົາບໍ່ຈຳເປັນຕ້ອງ ສົມມຸດວ່າເຮົາຫຼີກບໍ່ໄດ້ນະ ໃນການຢູ່ໃນຮ່າງກາຍແມ່ນບໍ່? ໂດຍ ແຕ່ເຮົາກໍຢູ່ດ້ວຍສະຕິສຳປະຊັນຍະ ບໍ່ຄວນຍິນດີ ບໍ່ຄວນຍິນຮ້າຍ ເອີ້ນວ່າ ສາຄານິຍະອະນຸຍຸດໂຕ ປະກອບຄວາມພຽນໃນການຕື່ນ ປ ປະກອບຄວາມພຽນໃນການຕື່ນ ຄືຕື່ນວ່າມັນຈະຍິນດີບໍ່ ສອງ ມັນຈະຍິນຮ້າຍບໍ່. ສານັ້ນແປວ່າຮູ້ ສາຂະລະນັ້ນແປວ່າຮູ້ ແປວ່າຕື່ນ ອະລິຍະແປວ່າປະເສີດ ອະນຸແປວ່າຕາມ ຍຸດຕະຄືປະກອບ. ສາຂະລິຍະອະນຸຍຸດໂຕນີ້ ຄືປະກອບຄວາມພຽນໃນການຕື່ນແບບພະອະລິຍະເຈົ້າ. ພະອະລິຍະເຈົ້ານີ້ຄືຕື່ນອອກຈາກກິເລດ ຢ່າງເຊັ່ນວ່າພຸດໂທ ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ໃນເມື່ອຮູ້ຕາມຄວາມເປັນຈິງແລ້ວກໍຕື່ນອອກຈາກຄວາມຫຼົງໄຫຼງົມງວາຍ ຍຶດໝັ້ນຖືໝັ້ນ ແລ້ວກໍເປັນຜູ້ເບີກບານໄດ້ ເພາະບໍ່ມີອຸປາທິ ບໍ່ມີຄວາມຍຶດໝັ້ນຖືໝັ້ນ. ຝຶກແບບນີ້ແຫຼະນະ ກຳມະຖານນີ້ ບໍ່ແມ່ນວ່າຝຶກຫຼິ້ນໆໃດ໋ ຕ້ອງຝຶກຈິງຈັງ. ໃນຄວາມຈິງຈັງນີ້ບໍ່ໄດ້ມີອີ່ຫຍັງມາກມາຍ ນອກຈາກສະຕິສຳປະຊັນຍະ ການໃຊ້ຊີວິດເປັນປົກກະຕິຂອງເຮົານີ້ແຫຼະ. ຢ່າງເຊັ່ນ ເຮົາຊິເຮັດ ຄູບາອາຈານເຮັດບໍ່ຖືກ ເຮົາຊັງປຶບ ເຮົາລືມກຳມະຖານເດ້. ເຫັນຄົນທີ່ເຮົາຮັກກໍຍິນດີ ລືມກຳມະຖານໄປ. ກຳມະຖານຂອງເຮົານີ້ຄືຖອນອຸປາທິ ຖອນຄວາມຍຶດໝັ້ນຖືໝັ້ນ. ຈຶ່ງສະຫຼຸບໄດ້ວ່າ ສັບເພທຳມານາລັງອະພິນິເວສາຍະ ສິ່ງທັງຫຼາຍທັງປວງອັນເປັນໄປບໍ່ຄວນຍຶດໝັ້ນຖືໝັ້ນ. ຖ້າເຮົາບໍ່ຍຶດໝັ້ນຖືໝັ້ນບໍ່ທຸກ. ຢ່າງເຊັ່ນຖົງຢາງນີ້ ເອົາ ລອງຄັນລາກໄປແມ່ນທຸກເດ້ນີ້ ຂອງເຮົາ ສົມມຸດວ່າ ແຕ່ຄັນລາກໄປ ເອົາໄປກໍຊ່າງແລ້ວ ເຮົາກັບບໍ່ທຸກເລີຍ. ນີ້ຂະໜາດເຮົາສັງເກດເບິ່ງຊີວິດປະຈຳວັນເລີຍ ເຮົາຫຼີກບໍ່ໄດ້ ແຕ່ວ່າເຮົາຈະຢູ່ແບບມີສະຕິ ຄືເຮົາໃສ່ເກີບໃສ່ອີ່ຫຍັງຄືກັນ. ສົມມຸດວ່າເຮົາກໍຮັກສາມັນດີທີ່ສຸດແລ້ວ ແຕ່ວັນໜຶ່ງຄັນລາກໄປ ເຮົາກໍຕ້ອງມີສະຕິ ຄັນລາກໄປ ກໍສັງເກດເບິ່ງ ມັນຈະເປັນທຸກບໍ່? ບໍ່ແມ່ນແຕ່ສະເພາະເກີບແລ້ວ ຕໍ່ໄປວັນຂ້າງໜ້າ ເອົາຮ່າງກາຍຂອງເຮົານີ້ຖືກຄວາມແກ່ລັກໄປ ເຮົາຊິໄປຫາຢູ່ໃສ? ເກີບຍັງຫາໃໝ່ໄດ້ ແມ່ນບໍ່ຂະນະ? ແຕ່ວ່າຄວາມແກ່ນີ້ລັກໄປ ເຮົາຊິໄປຫາຢູ່ໃສ? ວັນໜຶ່ງຕາບອດ ເອົາ ຊິໄປຫາຢູ່ໃສ? ວັນໜຶ່ງຫູໜວກ ຊິໄປຫາຢູ່ໃສ? ວັນໜຶ່ງແຂ້ວຫຼົ່ນອອກ ເອົາ ຫຍ້ຳບໍ່ໄດ້ ກຳລັງໝົດເຫື່ອແຫ້ງໄປ ຜິວພັນນີ້ຕົກກະ ຫ່ຽວຍ່ານໄປ ຂະນະ ເຮົາຊິໄປຫາຢູ່ໃສ? ມີວິທີດຽວເທົ່ານັ້ນ ຄືເຮົາຈະຕ້ອງປະກອບຄວາມພຽນທາງດ້ານຈິດໃຈ. ມີວິທີດຽວທີ່ຈະຫຼຸດພົ້ນຈາກທຸກນັ້ນ ເປົ້າໝາຍຄືຈັ່ງຊີ້ແຫຼະ ເຂັ້ມແຂງໃຫ້ດີແຫຼະ ເລື່ອງການຝຶກກຳມະຖານ. ບໍ່ແມ່ນຄົນທີ່ຈະເຂັ້ມແຂງເລື່ອງການຝຶກກຳມະຖານ ບໍ່ແມ່ນຄົນອ່ອນແອ ແຕ່ເປັນຄົນທີ່ເຂັ້ມແຂງ. ມີອີ່ຫຍັງຊິສົນທະນາ? ຍັງຖາມບັນຫາໜຶ່ງ ອາຈານ ອັນ ຕົວທີ່ອາຍະຕະນະພາຍໃນບໍ່ ທີ່ວ່າອິນຊີ ຫູ ຕາ ດັງ? ອາຍະຕະນະພາຍໃນ ແລ້ວກໍອາຍະຕະນະພາຍນອກ. ອາຍະຕະນະພາຍໃນ ເຮົາເຄີຍສູດກຸສະລາເນາະ ເຮົາຈະເຄີຍໄດ້ຍິນວ່າ ອັດສະຕະທຳມາ ພະຫິຖາທຳມາ ອັດສະຕະພະຫິຖາທຳມາ. ອັດສະຕະທຳມາ ຄືທຳທັງຫຼາຍທີ່ເປັນພາຍໃນກໍມີ ຄືອີ່ຫຍັງ? ຕາ ຫູ ດັງ ລີ້ນ ກາຍ ໃຈ. ພະຫິຖາທຳມາ ທຳທັງຫຼາຍທີ່ເປັນພາຍນອກ ຄືອີ່ຫຍັງ? ຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ. ນີ້ ພາຍໃນຫົກ ພາຍນອກຫົກ. ທຳທັງຫຼາຍທີ່ເປັນທັງພາຍໃນພາຍນອກ ຄື ອັດສະຕະພະຫິຖາທຳມາ. ທຳທັງຫຼາຍທັງທີ່ເປັນພາຍໃນ ແລະ ກໍພາຍນອກ ຄືອີ່ຫຍັງ? ຕາກະທົບກັບຮູບ ເກີດຫຍັງ? ຄວາມຍິນດີ. ເຫັນບໍ່? ເກີດການສຳຜັດ ເກີດວິນຍານ. ຄວາມຮູ້ແຈ້ງທາງຕາ ເພາະອາໄສຮູບ ກໍເກີດຄວາມຮູ້ແຈ້ງທາງຕາ, ກະທົບຮູບກໍເກີດຄວາມຮູ້ແຈ້ງ ກໍເກີດຈັກຂຸວິນຍານ. ເປັນທັງໄດ້ທັງພາຍໃນພາຍນອກ. ນີ້ບົດສູດເຮົາສູດແຕ່ລະວັນ ຍາງານຄົນຕາຍ ອັດສະຕະພະຫິຖາທຳມາ ທຳທັງຫຼາຍທັງທີ່ເປັນພາຍໃນ ແລະ ກໍພາຍນອກ ກໍຄືວິນຍານທາງຕາທີ່ກະທົບເຫັນຮູບ ເກີດຈັກຂຸວິນຍານ. ແລ້ວກໍເມື່ອເກີດຈັກຂຸວິນຍານ ເກີດຜັດສະ ແລ້ວກໍເກີດຫຍັງ? ເກີດເວທະນາ. ໂອ້ ຕາເຫັນຮູບ ອາໄສຮູບແລ້ວກໍເກີດ ຖ້າຮູບງາມເກີດເວທະນາ ເອີ້ນວ່າສຸຂະເວທະນາ. ເຫັນບໍ່? ຖ້າວ່າເຫັນຮູບທີ່ບໍ່ງາມເກີດທຸກຂະເວທະນາ ຫຼືວ່າເຫັນແລ້ວເສີຍໆ ບໍ່ສຸກບໍ່ທຸກ ກໍເປັນອະທຸກຂະມະທຸກຂະເວທະນາ. ແບບດຽວກັນ ຫູຟັງສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ຫຼືວ່າອາລົມມາກະທົບ ກະ ພິຈາລະນາແບບດຽວກັນ ເປັນພາຍໃນຫົກ ພາຍນອກຫົກ. ແລະສິ່ງທີ່ມາກະທົບອິນຊີພວກນີ້ເຂົາເອີ້ນວ່າວັດຖຸກາມ ຫຼື ກິເລດກາມ. ວັດຖຸກາມນີ້ກໍຄືຮູບ ສຽງ ກິ່ນ ລົດ ການສຳຜັດ ແຕ່ກິເລດສະກາມນີ້ຄືຄວາມຄິດຂອງເຮົາ ຄືຄວາມຄິດຂອງເຮົາ ຢ່າງເຊັ່ນ ໂທລະສັບເປັນວັດຖຸກາມ ແຕ່ເຮົາເກີດຄວາມພໍໃຈໃນໂທລະສັບນີ້ເປັນກິເລດສະກາມ. ຢ່າງເຊັ່ນ ເຮົາເຫັນຮູບ ຮູບນັ້ນເປັນວັດຖຸກາມ ແປວ່າສິ່ງທີ່ໃຫ້ເກີດຄວາມໃຄ່ ແຕ່ກິເລດສະກາມນີ້ຄືກາມທີ່ໃຫ້ເກີດຄວາມເສົ້າໝອງ. ຢ່າງເຊັ່ນ ເຫັນຮູບຕ້ອງການ ຮູບບໍ່ງາມກໍບໍ່ຕ້ອງການ ກໍເກີດຄວາມເສົ້າໝອງ ຊັງ ຈັ່ງຊີ້. ອໍ ກິເລດກາມນີ້ມັນສິ່ງທີ່ວ່າເຮົານຶກຄິດແລ້ວເປັນທຸກ. ແມ່ນ ວັດຖຸກາມໝາຍເຖິງສິ່ງທີ່ເຮົາເຫັນແລ້ວບໍ່ພໍໃຈແລ້ວກໍເປັນທຸກ. ວັດຖຸກາມນີ້ຄືສິ່ງພາຍນອກ ສິ່ງພາຍນອກ ຢ່າງເຊັ່ນ ເປັນຮູບກໍຕາມ ເປັນສຽງກໍຕາມ ເປັນກິ່ນກໍຕາມ ເປັນລົດຊາດ ເປັນການສຳຜັດພາຍນອກກໍຕາມ ເປັນວັດຖຸກາມ. ແຕ່ສິ່ງທີ່ເຮົາເກີດຄວາມຄິດພໍໃຈ ແລ້ວກໍບໍ່ພໍໃຈນີ້ເປັນກິເລດສະກາມ. ເປັນກິເລດ ຢ່າງເຊັ່ນ ເຮົານັ່ງຢູ່ນີ້ ຄິດຮອດອັນນັ້ນຊັງອັນນີ້ ຄິດຮອດອັນນັ້ນຊັງອັນນີ້ ເອີ້ນວ່າກິເລດສະກາມ. ແຕ່ສິ່ງທີ່ເຮົາລະນຶກ ເປັນວ່າເຄື່ອງທີ່ອາໄສໃຫ້ເຮົາລະນຶກ ອັນນັ້ນເອີ້ນວ່າວັດຖຸກາມ. ວັດຖຸ. ອາຈານ ຂ້ານ້ອຍຍັງບໍ່ເຂົ້າໃຈດີບ່ອນສະຕິປັດຖານສີ່ ພິຈາລະນາເຫັນກາຍນະກາຍຢູ່ ເຫັນຈິດນະຈິດຢູ່ ເຫັນທຳນະທຳຢູ່ ເຮົາພິຈາລະນາເຫັນໄດ້ແນວໃດ? ຂ້ານ້ອຍບໍ່ເຂົ້າໃຈ. ເຫັນກາຍໃນກາຍນີ້ມັນລະອຽດ ເຫັນກາຍໃນກາຍ ຖ້າເຮົາຈະເບິ່ງໃຫ້ລະອຽດ ຢ່າງເຊັ່ນ ເຫັນກາຍໃນກາຍ ເລີ່ມແຕ່ເຫັນໃຫຍ່ໆ ຄືເຫັນມະຫາພູຕະຮູບ ດິນ ນ້ຳ ໄຟ ລົມ ເຫັນຍ່ອຍໆໄປອີກ ກໍຄືເຫັນອາການ 32 ເຫັນອາການ 32 ເຫັນຍ່ອຍເຂົ້າໄປ ຮູບມີອັນໃດແດ່ ອັນເປັນທາດ ທາດດິນ ເລີ່ມແຕ່ຜົມ ຂົນ ເລັບ ແຂ້ ໜັງ ແຍກອອກໄປ ເປັນທາດດິນ. ອັນໃດເປັນທາດນ້ຳ ນ້ຳເລືອດ ນ້ຳເຫຼືອງ ນ້ຳໜອງ ນ້ຳລາຍ ນ້ຳມູດ ນ້ຳປູດ ເຫຼົ່ານີ້ເປັນຕົ້ນ. ອັນນີ້ກໍເປັນທາດນ້ຳ. ອັນເປັນທາດໄຟແລ້ວກໍຄືອາຍອຸ່ນທີ່ມັນຢູ່ໃນຮ່າງກາຍ ເປັນລະອຽດໄປອີກ ເປັນທາດໄຟ. ທາດລົມລະ ຄືລົມຫາຍໃຈເຂົ້າຫາຍໃຈອອກ. ລົມຫາຍໃຈເຂົ້າຫາຍໃຈອອກນີ້ ເຮົາຝຶກໃຫ້ເຫັນ ນີ້ຄືເຫັນກາຍໃນກາຍ. ການເບິ່ງລົມຫາຍໃຈກໍຄືເບິ່ງກາຍນັ້ນເອງ. ຫຼືວ່າເຮົາບໍ່ສະເພາະແຕ່ການພິຈາລະນາລົມຫາຍໃຈກໍໄດ້ ຢ່າງເຊັ່ນ ເຮົາເຄື່ອນໄຫວ ການເວົ້າຂອງເຮົາ ການຫາຍໃຈຂອງເຮົາ ການກະພິບຕາຂອງເຮົາ ເບິ່ງທຸກສ່ວນຂະໜາດ ທຸກການເຄື່ອນໄຫວຂອງຮ່າງກາຍ ອັນນີ້ກໍຍັງຊື່ວ່າເຫັນກາຍໃນກາຍ. ບັດນີ້ການເຫັນກາຍໃນກາຍນີ້ ເຮົາຕ້ອງເບິ່ງທຸກການເຄື່ອນໄຫວ ແລະກໍແມ່ນແຕ່ບໍ່ເຄື່ອນໄຫວ. ຢ່າງເຊັ່ນວ່າພິຈາລະນາກາຍໃຫ້ມັນເລິກໄປກວ່ານັ້ນ ເປັນຂອງບໍ່ໜ້າຍິນດີ. ຢ່າງເຊັ່ນວ່າຮ່າງກາຍແຍກອອກໄປ ມີດິນ ນ້ຳ ໄຟ ລົມ ມີກະດູກ ມີຫຍັງ ເບິ່ງລາຍລະອຽດ. ໂອ້ ຫາອັນໃດເປັນສາລະເປັນແກ່ນສານບໍ່ໄດ້. ຖ້າເມື່ອຫາອັນໃດເປັນສາລະເປັນແກ່ນສານບໍ່ໄດ້ແລ້ວ ມັນມີການແປປວນແບບນີ້. ຖ້າເຮົາຍຶດໃນສິ່ງທີ່ບໍ່ທ່ຽງ ມັນຈະເປັນສຸກຫຼືເປັນທຸກ? ເຫັນບໍ່ຄັນນະ? ມັນກໍຈະເປັນທຸກແມ່ນບໍ່ລະ? ສະນັ້ນ ພິຈາລະນາ ແລະ ເບິ່ງໃຫ້ລະອຽດຢ່າງມີສຳປະຊັນຍະ ມີສະຕິ ກຳຈັດອະວິຊຊາ ແລະ ໂທມະນັດໃນໂລກອອກເສຍໄດ້ ຄືຄວາມຍິນດີ ຄວາມຍິນຮ້າຍ ຄວາມພໍໃຈ ແລະ ຄວາມບໍ່ພໍໃຈ ຄືຖອນອອກໄປ. ພິຈາລະນາເວທະນາໃນເວທະນາຄືກັນ. ການທີ່ເຮົາຈະຝຶກເອົາເວທະນາມີຈັກຢ່າງ? ມີສາມແມ່ນບໍ່? ບາງທີເພິ່ນກໍແຍກຫ້າ. ບໍ່ແມ່ນຮູບ ເວທະນາ ສັນຍາ ສັງຂານ ວິນຍານ. ແມ່ນ. ເວທະນານີ້ມີສາມ ແຕ່ແຍກອີກກໍມີຫ້າ. ແຍກໃຫ້ມີສາມກໍຄືມີສຸຂະເວທະນາ ກໍຄືຄວາມຮູ້ສຶກທີ່ເປັນສຸກ, ທຸກຂະເວທະນາເປັນທຸກ, ອະທຸກຂະມະສຸຂະເວທະນາ ເວທະນາທີ່ບໍ່ສຸກບໍ່ທຸກ. ແຕ່ບາງຄັ້ງກໍແຍກຫ້າວ່າ ສຸກ ໂສມະນັດ, ທຸກ ໂທມະນັດ ແລ້ວກໍອຸເບກຂາ ກໍແຍກອອກໄປ. ເຮົາກໍເບິ່ງເວທະນາຂອງເຮົາວ່າ ຢ່າງເຊັ່ນເຮົານັ່ງຢູ່ນີ້ ເຮົາມີຄວາມຮູ້ສຶກແບບໃດ? ເຫັນບໍ່? ເຮົາມີຄວາມຮູ້ສຶກແບບໃດ? ສຸກບໍ່? ທຸກບໍ່? ຫຼືວ່າເສີຍໆ? ບໍ່ແມ່ນເຮົາອາໄສຕຳລາເດ້. ການພິຈາລະນາທຳ ຄືພິຈາລະນາທຳທີ່ມັນປາກົດຈິງໆ. ບໍ່ແມ່ນວ່າເຂົາດ່າມາປຶບ ໂອ້ ເປີດປຶ້ມກ່ອນ ຈັ່ງຊິໄປໂກດເຂົາ ມັນເປີດທັນບໍ່? ຢ່າງເຊັ່ນວ່າເຂົາຮ້າຍມານີ້ປຶບ ໂອ້ ເປີດປຶ້ມກ່ອນ ວິທີຮ້າຍຕອບເຮັດຈັ່ງໃດ ວິທີໂກດເຮັດຈັ່ງໃດ. ນີ້ຄືທຳມະທີ່ມັນປາກົດຈິງໆ. ຢ່າງເຊັ່ນເຮົາເບິ່ງກາຍ ກໍຕ້ອງເບິ່ງຢູ່ຕະຫຼອດເວລາ. ຂະໜາດເບິ່ງຢູ່ຕະຫຼອດ ເຂົ້າຫ້ອງນ້ຳກໍໄລ່ທຳມະນະ ຂະໜາດອັນໃດທີ່ມັນໄຫຼອອກຈາກຮ່າງກາຍຂອງເຮົາ ເປີດຂີ້ແຮ້ຂຶ້ນໂລດເບິ່ງ ໂອ້ ເໝັນໂຕ ເຫັນບໍ່ ຂະໜາດມັນມີແຕ່ຂອງສົກກະປົກ ມັນສະແດງອອກມາຢູ່ ເພື່ອຈະເຮັດໃຫ້ເຮົານີ້ບໍ່ໜ້າຍິນດີ ແຕ່ເຮົາຍິນດີຍ້ອນຫຍັງ? ກາມະຕັນຫາ. ນັ້ນກາມ ຂອງສົກກະປົກນີ້ ຂອງເໝັນກໍຕາມ ຖ້າຄົນໃດທີ່ເກີດຄວາມພໍໃຈ ແຊບເລີຍ. ຢ່າງເຊັ່ນວ່າເຫຼົ້າ ເບຍ ເພຍ ຂອງເໝັນປານໃດກໍຕາມນະ ຖ້າມັກແລ້ວກິນໄດ້ສະບາຍ ເຫັນບໍ່ຫັ້ນນະ? ແຕ່ບາງຄົນວ່າ ໂອ້ ລັງກຽດເໝັນປາແຫຼກ ເຫັນບໍ່? ບາງຄົນກິນໄດ້ສະບາຍ. ອັນນັ້ນຄືກັນ ເລື່ອງຂອງເວທະນາ ເຮົາກໍຕ້ອງເບິ່ງເວທະນາ ຄວາມຮູ້ສຶກເຮົາທີ່ມັນເປັນສຸກ ຫຼືເປັນທຸກ ຫຼືມັນເສີຍໆ. ເຫັນຈິດແຫຼະ ຈິດນີ້ມີລາຄະບໍ່? ເຮົາເບິ່ງ ຫຼືບໍ່ມີລາຄະ? ຈິດມີໂທສະ ຫຼືບໍ່ມີໂທສະ? ຈິດມີໂມຫະ ຫຼືມີ? ຈິດມີຖິນນະມິດຖະ ງ່ວງເຫງົາຫາວນອນບໍ່? ກໍເບິ່ງ. ຖ້າຈິດບໍ່ມີກໍເບິ່ງ. ຈິດມີຄວາມຟຸ້ງຊ່ານ ຫຼືບໍ່ມີຄວາມຟຸ້ງຊ່ານ? ເບິ່ງ ເບິ່ງຈິດຂອງເຮົາ. ຖ້າຫາກວ່າຈິດຂອງເຮົາມັນເປັນອະກຸສົນ ໃຫ້ພະຍາຍາມຖິ້ມອາລົມ. ຈິງໆ ສະພາວະທຳລະ ທຳແຫ່ງລາຍລະອຽດ. ການເຫັນ ພິຈາລະນາເຫັນທຳໃນທຳ ຄືເຫັນທຸກສິ່ງທຸກຢ່າງບໍ່ທ່ຽງ. ຄຳວ່າທຳໝາຍເຖິງສະພາວະທີ່ຊົງໄວ້ທັງໝົດ. ທັງໝົດໃນໂລກສະຫຼຸບໄດ້ສອງຢ່າງ, ໜຶ່ງ ຮູບທຳ, ສອງ ນາມທຳ. ແມ່ນບໍ່? ທັງໝົດໃນໂລກຊິມີຫຍັງກໍຊ່າງ ຊົງໄວ້ຄືສອງປະການ, ໜຶ່ງ ຮູບທຳ, ສອງ ນາມທຳ. ຮູບທຳມີອັນໃດທ່ຽງ? ມີອີ່ຫຍັງທ່ຽງ? ອາຈານຫາເບິ່ງເບິດໃນໂລກ ບໍ່ມີ. ເຫັນບໍ່? ແຕ່ກີ້ຂ້ານ້ອຍກໍຄິດ ເຄີຍຄິດວ່າກ້ອນຫີນທ່ຽງ. ກ້ອນຫີນກໍບໍ່ທ່ຽງ ແຕ່ມັນກໍສາມາດພັງທະລາຍໄດ້ຄືກັນ. ແມ່ນ ກ້ອນຫີນທີ່ມັນອາໄສຢູ່ໃນໂລກ ແມ້ແຕ່ໂລກກໍບໍ່ທ່ຽງ. ໂລກຍັງບໍ່ທ່ຽງ. ເປັນຫຍັງຈຶ່ງຊື່ວ່າໂລກ? ເພາະວ່າສິ່ງເຫຼົ່ານັ້ນມີການແຕກສະຫຼາຍ ຈຶ່ງຊື່ວ່າໂລກ. ເອົາ ຮ່າງກາຍຂອງເຮົານີ້ທ່ຽງຫຼືບໍ່ທ່ຽງ? ຮູບທ່ຽງຫຼືບໍ່ທ່ຽງ? ທັງໝົດໃນໂລກຈະສະຫຼຸບຢູ່ສອງ ຮູບທຳ ແລະກໍນາມທຳ. ແມ້ແຕ່ຮ່າງກາຍຂອງເຮົາກໍມີສອງ ຮູບທຳ ແລະກໍນາມທຳ. ຮູບທຳຄືອັນໃດ? ມະຫາພູຕະຮູບ ດິນ ນ້ຳ ໄຟ ລົມ. ເລີ່ມຕັ້ງແຕ່ເບິ່ງລາຍລະອຽດທີ່ຫຍາບໆຂອງເຮົາ ທ່ຽງຫຼືບໍ່ທ່ຽງ? ບໍ່ທ່ຽງ. ຄວາມຮູ້ສຶກຂອງເຮົາລະ ສຸກຕະຫຼອດບໍ່? ທຸກຕະຫຼອດ ຫຼືເສີຍຕະຫຼອດ? ກໍບໍ່ທ່ຽງ. ສັນຍາຂອງເຮົາລະ ຈຳໄດ້ໝາຍຮູ້ ເອົາ ຈະຈຳແຕ່ສີນີ້ຕະຫຼອດບໍ່? ປ່ຽນອີກໄປຈຳສີໃໝ່ ຈຳສີນັ້ນ ຈຳສີນີ້ ມັນກໍດັບ ເກີດ ດັບ ເກີດ ດັບ ຄວາມໄວຂອງມັນ. ສັງຂານໄດ້ປຸງແຕ່ງ ປຸງແຕ່ເລື່ອງດຽວບໍ່? ອະດີດແດ່ ອະນາຄົດແດ່ ເລື່ອງດີແດ່ ເລື່ອງຊົ່ວແດ່ ພໍໃຈແດ່ ບໍ່ພໍໃຈ ເຫັນບໍ່? ມັນກໍປຸງ. ເອົາ ວິນຍານ ຄວາມຮູ້ແຈ້ງໃນອາລົມ ຢ່າງເຊັ່ນວ່າຕາເຫັນຮູບ ມັນມີແຕ່ຕາວ່າຮູ້ຢ່າງດຽວ ຫູນຳອີກ ມັນບໍ່ໄດ້ພ້ອມກັນໃດຂະໜາດ ຄວາມໄວຂອງມັນນະ ເຫັນບໍ່? ຄວາມໄວຂອງມັນ. ສະນັ້ນແລ້ວ ວິນຍານມັນກໍເກີດດັບ ບໍ່ທ່ຽງ. ເພິ່ນຈຶ່ງໃຫ້ເຮົາພິຈາລະນາວ່າ ເຫັນສິ່ງທັງປວງເປັນຂອງບໍ່ທ່ຽງຢູ່ເປັນປະຈຳ ບໍ່ທ່ຽງຢູ່ເປັນປະຈຳເລີຍແຫຼະ. ບໍ່ແມ່ນວ່າສະເພາະວັນ ເປັນປະຈຳອີກ. ບໍ່ມີອັນໃດທີ່ມັນແປປວນຕະຫຼອດ ຄວາມໄວ. ຢ່າງເຊັ່ນເຮົານັ່ງຢູ່ນີ້ ເຮົາຄິດຮອດບ້ານ ເກີດຢູ່ບ້ານ ຮູ້ແຈ້ງທາງບ້ານ ຄິດຮອດໂຮງຮຽນ ເກີດໂຮງຮຽນ ຫຼັບທາງບ້ານ ເຫັນບໍ່? ຄືຄວາມໄວຂອງມັນ ນີ້ຂະໜາດ. ຢ່າງເຊັ່ນເຮົາຫຼຽວເບິ່ງມືນີ້ ເອົານິ້ວໂປ້ຊີ້ມານິ້ວຊີ້ ປະ ນີ້ຫຼັບແລ້ວ ມາພີ້ ຊີ້ມານິ້ວກາງ ຫຼັບແລ້ວ ເກີດພີ້. ຄວາມໄວຂອງມັນ ມັນເປັນແບບນີ້ ເອີ້ນວ່າຄວາມຮູ້ແຈ້ງ. ນີ້ກໍເປັນນາມກໍບໍ່ທ່ຽງ. ໃນເມື່ອມັນບໍ່ທ່ຽງແລ້ວ ມັນມີຄວາມແປປວນເປັນທຳມະດາ. ພະພຸດທະເຈົ້າຈຶ່ງສອນໃຫ້ອະລິຍະສາວົກວ່າ ຄວນບໍ່ທີ່ຈະເຫັນວ່າ ນັ້ນເປັນເຮົາ ເຮົາເປັນນັ້ນ ນັ້ນເປັນຂອງເຮົາ. ປັນຈະວັກຄີຟັງທຳເຫຼົ່ານີ້ແຫຼະ ທີ່ເປັນພະອະລະຫັນ ເພາະ ບໍ່ມີຄວາມຍຶດໝັ້ນຖືໝັ້ນ. ເມື່ອເຫັນຄວາມບໍ່ທ່ຽງນີ້ ເຫັນຄວາມຈາງຄາຍຢູ່ເປັນປະຈຳ. ໃນເມື່ອຮູ້ວ່າມັນບໍ່ທ່ຽງນີ້ ຄວນບໍ່ທີ່ເຮົາຈະຍຶດ? ມັນກໍບໍ່ຄວນເນາະ ເຮົາພະຍາຍາມທີ່ຈະຄາຍອອກແມ່ນບໍ່? ເຫັນບໍ່ກັນນະ? ເອີ້ນວ່າວິລາຄະ ຄືຄາຍອອກ. ໃນເມື່ອເຮົາເຫັນວ່າ ອໍ ສິ່ງເຫຼົ່ານີ້ມັນບໍ່ທ່ຽງ ມີການແປປວນໄປ ເຮົາຝຶກເພື່ອຈະຄາຍອອກເປັນປະຈຳ ຄາຍຄວາມຍຶດໝັ້ນຖືໝັ້ນ. ໃນເມື່ອມີຄວາມບໍ່ທ່ຽງ ເຫັນຄວາມບໍ່ທ່ຽງ ເຫັນຄວາມຈາງຄາຍຢູ່ເປັນປະຈຳ ເຮັດໃຫ້ມັນດັບບໍ່ເຫຼືອຢູ່ເປັນປະຈຳ. ນີ້ຂະໜາດສະພາວະທຳອັນໃດກໍຕາມທີ່ມັນເກີດຂຶ້ນມາ ພະຍາຍາມ ເກີດຂຶ້ນມາ ພະຍາຍາມລະຖິ້ມທັນທີ ໃຫ້ມັນໄວທັນທີ. ໃນເມື່ອເຫັນຄວາມດັບບໍ່ເຫຼືອຢູ່ເປັນປະຈຳແລ້ວ ມັນຈະມີໂວດສັດຂະ ດັບບໍ່ເຫຼືອເປັນປະຈຳ ແລ້ວກໍຄືສະຫຼັດຄືນ ເກີດຄວາມຮູ້ສຶກຍຶດໝັ້ນຂຶ້ນມາ ຖອນ ຍຶດໝັ້ນຂຶ້ນມາ ຖອນ ຖອນຄວາມຍຶດໝັ້ນຖືໝັ້ນ. ເປັນແບບນີ້ຂະນ້ອຍ ຄືການເຫັນທຳໃນທຳ. ເພິ່ນຈຶ່ງສະຫຼຸບວ່າ ສັບເພທຳມານານັງ ອະພິນິເວສາຍະ ທຳທັງຫຼາຍທັງປວງອັນບໍ່ຄວນຍຶດໝັ້ນຖືໝັ້ນ ທັງໝົດຕົກຢູ່ໃນສະພາບຄຳວ່າທຳ ຄຳວ່າທຳ. ໂດຍ ອັນພະອາຈານເພິ່ນໄດ້ຂໍຖາມແດ່ ຄືເພິ່ນວ່າໃຫ້ພິຈາລະນາສະຕິປະຖານສີ່ຢ່າງນີ້ ເຊັ່ນ ໃຫ້ພິຈາລະນາຫູ ຕາ ດັງ ລີ້ນ ກາຍ ໃຈ ສະພາວະທາງພາຍໃນ ແລະ ພາຍນອກນີ້ ພິຈາລະນາໄປເພື່ອໃຫ້ເຮົານີ້ບໍ່ຍຶດຕິດກັບສິ່ງເຫຼົ່ານັ້ນ ແມ່ນບໍ່ຂະນ້ອຍ? ແລະ ສິ່ງທີ່ສຳຄັນຄືໃຫ້ຢູ່ກັບລົມຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກຕະຫຼອດເວລາ ແມ່ນບໍ່? ກະເລື່ອງການຢູ່ກັບລົມຫາຍໃຈເຂົ້າຫາຍໃຈອອກ ມັນຂຶ້ນກັບອິລິຍາບົດ ອິລິຍາບົດ ມັນຂຶ້ນກັບອິລິຍາບົດ. ຢ່າງເຊັ່ນວ່າເຮົາຂຽນໜັງສື ເຮົາຈະຕ້ອງໃຊ້ສະຕິໃນການຂຽນ ຂຽນໜັງສື ເຮົາຈະມາຝຶກເບິ່ງລົມຫາຍໃຈບໍ່ລະ. ອັນນີ້ກໍກາຍຄືກັນ ຄືນີ້ເບິ່ງຂຽນ ເບິ່ງມືຂຽນ ຂຽນໜັງສື ນີ້ກໍຢູ່ໃນກາຍຄືກັນ. ຢ່າງເຊັ່ນ ແຕ່ວ່າເຮົາຢືນ ບໍ່ມີວຽກງານອັນອື່ນ ເຮົາເບິ່ງລົມຫາຍໃຈກໍໄດ້ ຫຼືວ່າເຮົາຈະນັ່ງ ຫຼືວ່າເຮົາຈະນອນ ເປັນອິລິຍາບົດທີ່ກາຍ ທັງຮ່າງກາຍສ່ວນອື່ນໆນີ້ ມັນສະຫງົບລະງັບແລ້ວ ແຕ່ລົມຫາຍໃຈບໍ່ສະຫງົບລະງັບໄດ໋ ແມ່ນບໍ່ຂະນ້ອຍ? ຍັງບໍ່ສະຫງົບລະງັບ. ຢ່າງເຊັ່ນອານາປານະສະຕິ ເພິ່ນບອກວ່າ ເມື່ອຫາຍໃຈເຂົ້າຍາວກໍຮູ້ວ່າຫາຍໃຈເຂົ້າຍາວ ແມ່ນບໍ່? ກໍຄືໃຫ້ເບິ່ງການທຳງານຂອງກາຍ ຫຼືວ່າຈະ ເຮົາເຫັນບໍ່ ຄູບາອາຈານເພິ່ນຈະບອກອີກວ່າ ຫຼືວ່າຈະເບິ່ງທ້ອງ ເຫັນບໍ່? ມັນກໍຍັງຢູ່ໃນການທີ່ເຮົານອນກຳນົດພໍຍຸບທ້ອງ ຍຸບທ້ອງນີ້ ເພື່ອບໍ່ໃຫ້ຈິດສົ່ງໄປອອກໄປນອກ. ຫຼືວ່າເຮົາຈະເບິ່ງລົມຫາຍໃຈເຂົ້າຍາວກໍຮູ້ ອອກຍາວກໍຮູ້ ສັ້ນກໍຮູ້ ອອກສັ້ນກໍຮູ້ ຫຼືວ່າຮູ້ສະເພາະເຊິ່ງກາຍທັງປວງ. ຄຳວ່າກາຍທັງປວງນີ້ບໍ່ແມ່ນແຕ່ສະເພາະລົມໃດ໋ ທຸກຢ່າງ ຊິເບິ່ງສ່ວນໃດກໍໄດ້ ຫຼືວ່າຈະເບິ່ງລົມກໍໄດ້ ລົມຕອນນີ້ມັນເປັນແບບໃດ ເບິ່ງ ມັນຈະສັ້ນ ມັນຈະຍາວກໍເບິ່ງ ແລ້ວກໍໃນເມື່ອເບິ່ງຕາມຄວາມເປັນຈິງຂອງມັນ ທຳກາຍະສັງຂານໃຫ້ລະງັບ ໝາຍຄວາມວ່າລົມນັ້ນຢ່າໄປປຸງໃຫ້ມັນສັ້ນມັນຍາວ ແຕ່ເບິ່ງໃຫ້ຄວາມພໍດີຂອງມັນ ເຫັນບໍ່ຫັ້ນນະ? ເບິ່ງຄວາມ ຢ່າງເຊັ່ນວ່າຫາຍໃຈເຂົ້າ ຝຶກຫາຍໃຈເຂົ້າຍາວ ຫາຍໃຈອອກຍາວ ຝຶກໃຫ້ສັ້ນອອກສັ້ນ ແລ້ວກໍໃນທີ່ສຸດມັນຈະປັບຕົວຂອງມັນເອງ. ເພາະການຫາຍໃຈຂອງເຮົານີ້ ເຮົາບໍ່ໄດ້ບັງຄັບ ມັນເປັນທຳມະຊາດຂອງມັນຢູ່ແລ້ວ ພຽງແຕ່ເຮົາມີສະຕິໄປກຳນົດຮູ້ເທົ່ານັ້ນເອງ ແມ່ນບໍ່ຂະນ້ອຍ? ເຮົາຫາຍໃຈ ເຮົາຈະຝຶກຫຼືບໍ່ຝຶກກໍເລືອກ ແຕ່ການຝຶກສະຕິຂອງເຮົາເພື່ອມາກຳນົດຢູ່ທີ່ລົມຫາຍໃຈ ລົມຫາຍ ຖ້າຫາກວ່າເຮົາ ຢ່າງເຊັ່ນເຮົາຍ່າງນຳທາງ ຊິໄປເບິ່ງລົມຫາຍໃຈກໍບໍ່ໄດ້ເລີຍຫັ້ນນະ ເຫັນບໍ່ຂະນ້ອຍ? ມັນຕ້ອງເບິ່ງການເຄື່ອນໄຫວຂອງເຮົາ ແລະ ມີສະຕິໃນການໃຊ້ ຢ່າງເຊັ່ນເຮົາຊິໄປຍ່າງເບິ່ງລົມຫາຍໃຈ ບໍ່ເບິ່ງອີ່ຫຍັງພາຍນອກເລີຍ ມັນກໍບໍ່ໄດ້ ແຕ່ວ່າເຮົາສັງລວມເວລາອິນຊີ ຕາເຫັນ ຕາເຫັນຮູບ ຫູຟັງສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ເຮົາຈະຝຶກເຫັນແບບໃດ? ຖ້າມີສະຕິສຳປະຊັນຍະ ເພິ່ນຈະບອກ ຢ່າງເຊັ່ນວ່າພາຫິຍະ ເຄີຍໄດ້ຍິນບໍ່? ພາຫິຍະ ພະພຸດທະເຈົ້າອອກບິນທະບາດ ຢູ່ໃນຂະນະທີ່ເດີນທາງບິນທະບາດ ພາຫິຍະນີ້ບອກວ່າຢາກຟັງທຳ ນິມົນເທດໃຫ້ຟັງແດ່ຂ້ານ້ອຍ. ພຸດທະເຈົ້າບອກວ່າ ພາຫິຍະ ຕອນນີ້ເຮົາກຳລັງບິນທະບາດ ບໍ່ເໝາະບໍ່ຄວນ ເຮົາກຳລັງສູບບ້ານໄປບິນທະບາດ. ໂອ້ ນິມົນແດ່ ຄັນວ່າສອງເທື່ອສາມເທື່ອ ຢູ່ໜ້າບ້ານ. ພະພຸດທະເຈົ້າກໍບໍ່ໄດ້ນັ່ງເທດ ກໍຢືນເທດ. ພາຫິຍະນີ້ບອກວ່າຈັ່ງໃດ? ຄວາມຊີວິດຂອງຄົນນີ້ເປັນຂອງບໍ່ແນ່ນອນ. ຖ້າຫາກວ່າຂ້ານ້ອຍມີອັນໃດເປັນໄປແລ້ວ ຈັ່ງໃດຂ້ານ້ອຍຊິໄດ້ຟັງທຳ. ພຸດທະເຈົ້າກໍພິຈາລະນາວ່າ ເອີ ຈິງ. ພຸດທະເຈົ້າກໍກ່າວທຳມະໃຫ້ຄຳ ພາຫິຍະ ຖາເສນັນ ທ່ານຈົ່ງສຶກສາຢ່າງນີ້ວ່າ ໃນຂະນະທີ່ທ່ານໄດ້ເຫັນ ກໍສັກແຕ່ວ່າໄດ້ເຫັນ ເຫັນບໍ່? ສັກແຕ່ວ່າໄດ້ຮູ້ສຶກ ສັກແຕ່ວ່າໄດ້ຮູ້ແຈ້ງ ສັກແຕ່ວ່າເທົ່ານັ້ນ. ນີ້ ໝາຍຄວາມວ່າຢ່າເຂົ້າໄປຍິນດີ ຢ່າເຂົ້າໄປຍິນຮ້າຍ ຫູຟັງສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍ ແລະ ອາລົມມາກະທົບຄືກັນ ສັກແຕ່ວ່າເທົ່ານັ້ນ. ເມື່ອທ່ານຕັ້ງຢູ່ຢ່າງນີ້ ທ່ານກໍຈະບໍ່ປາກົດໃນໂລກນີ້ ບໍ່ປາກົດໃນໂລກອື່ນ ແລະກໍບໍ່ປາກົດໃນລະຫວ່າງແຫ່ງໂລກທັງສອງ. ເອເສວັນໂຕ ທຸກຂະສະ ນັ້ນຄືທີ່ສຸດຂອງທຸກ. ພາຫິຍະໄດ້ຟັງແບບນີ້ນີ້ຊື່ນໃຈ ເຂົາເຂົ້າໃຈຫຼາຍໆໃນທຳ. ພະອະລະຫັນໄດ້ອອກໄປ ພະພຸດທະເຈົ້າເຫັນ ໂອ້ ເຂົາເຂົ້າໃຈທຳ ພະພຸດທະເຈົ້າບອກວ່າ ແລ້ວກໍກົ້ມຂໍບັນພະຊາ. ເຈົ້າບອກວ່າ ຕະຖາຄົດຍ່ອມບໍ່ບັນພະຊາແກ່ກຸນລະບຸດຜູ້ບໍ່ມີບໍລິຂານ ກໍຄືບໍ່ມີຈີວອນໃນກະບາດ. ທ່ານຈົ່ງໄປສະແຫວງຫາຈີວອນໃນບາດເຖີດ. ໃນຂະນະທີ່ໄປສະແຫວງຫາ ພະອະລະຫັນກໍງົວແມ່ລູກອ່ອນຊົນຕາຍ ກໍບໍ່ເຫັນຊິມີອີ່ຫຍັງຫັ້ນນະ ຄືງົວແມ່ລູກອ່ອນຊົນຕາຍ. ສະນັ້ນລະຝຶກ ຄືການຄວບຄຸມອິນຊີ ຄວບຄຸມອິນຊີ. ອາຈານ ມີຄຳຖາມໝູ່ຝາກມາວ່າ ໃນການນັ່ງສະມາທິຫັ້ນ ເພິ່ນມັກຄິດເຖິງເລື່ອງອະດີດແດ່ ປັດຈຸບັນແດ່ ສິ່ງທີ່ວ່າມັກເຮັດໃຫ້ນຶກຄິດ ເຮົາຄວນເຮັດແນວໃດ? ອະດີດນີ້ທຸກຄົນຄິດໝົດ ອະນາຄົດທຸກຄົນກໍຄິດໝົດ ແຕ່ການຈະບໍ່ຍຶດຕິດກັບອະດີດກັບອະນາຄົດ ອັນນີ້ຕ່າງຫາກ. ພະອະລະຫັນ ເອົາ ລອງເລົ່າໃນໃຈເບິ່ງວ່າ ພະອະລະຫັນຄິດອະດີດບໍ່? ຄິດຢູ່ ແຕ່ເພິ່ນບໍ່ຍຶດຕິດຫັ້ນນະ. ເຫັນບໍ່? ໂດຍ ພະພຸດທະເຈົ້າກໍຄິດ ບໍ່ແມ່ນຄິດທຳມະດາ ຄັນເອົາຕາມຄຳພີ ປຸບເພນິວາສານຸສະຕິຍານ ລະນຶກຊາດ. ເຮົານີ້ເກີດມາຈັກປີທີ່ເຮົາລະນຶກບໍ່ເຖິງ 20 ປີ? ຄັນໄປເວົ້າຕາມຄຳພີ ຈັກເທົ່າໃດໝື່ນຊາດ ແສນຊາດ ແຮ່ງກາຍ ເຫັນບໍ່? ເປັນຫຍັງເພິ່ນລະນຶກໄປ ມີອະດີດເດ້ ແຕ່ເປັນຫຍັງເພິ່ນບໍ່ເປັນທຸກ? ບາງເລື່ອງລາວກໍເປັນເລື່ອງຊົ່ວແດ່ ເລື່ອງດີແດ່. ເອົາ ເລື່ອງເສບສົມກາມ ເພິ່ນກໍຕ້ອງຄິດເຫັນແມ່ນບໍ່ລະ? ມັນກໍຕ້ອງມີ ແຕ່ເປັນຫຍັງລະ ເພິ່ນເຫັນສິ່ງເຫຼົ່ານັ້ນແລ້ວ ເພິ່ນຄືບໍ່ມີກິເລດ? ເອົາ ລຸກຫັ້ນນະ ຢ່າງເຊັ່ນວ່າເຮົາຫັນຫຼັງໄປເຫັນເຮືອນເຫັນຊານຄອບຄົວເຕັມໝົດ ເຮົາເບິ່ງຊື່ໆແມ່ນບໍ່? ແຕ່ວ່າວັນໃດທີ່ເຮົາຄິດວ່າ ເອີ ເຮົາມັກໂຕນີ້ ເກີດຄວາມຍຶດຕິດຂຶ້ນມາ ຢາກໄດ້ຕ້ອງການ ເຫັນບໍ່ຫັ້ນນະ? ຄືການເຮົາຫຼຽວເບິ່ງຍ້ອນຫຼັງ ກໍຄືສັນຍາຄິດຍ້ອນຫຼັງຂອງເຮົາ. ຖ້າເຮົາເບິ່ງໄປຊື່ໆນີ້ ມັນບໍ່ໄດ້ເປັນກິເລດ. ແຕ່ເຮົາຄິດໄປເຫັນເລື່ອງບໍ່ດີປຶບ ຫຼືວ່າເລື່ອງດີປຶບ ເລື່ອງງາມ ເລື່ອງບໍ່ງາມຂຶ້ນມາ ມັນຈະເກີດອີ່ຫຍັງ? ກິເລສະກາມ. ກິເລສະກາມແປວ່າ ກິເລສະແປວ່າຄວາມເສົ້າໝອງ, ກາມະຄືຄວາມໃຄ່, ຄວາມປາດຖະໜາ, ຄວາມປາດຖະໜາທີ່ໃຫ້ເກີດຄວາມເສົ້າໝອງຂຶ້ນມາ. ຄິດເຫັນເລື່ອງບໍ່ດີແດ່ ເຄີຍຂີ້ລັກຂອງເຂົາແດ່ ເຄີຍຕີອ້າຍຕີນ້ອງ ເຄີຍກິນເຫຼົ້າ ເຄີຍຜິດພໍ່ຜິດແມ່ແດ່ ເສົ້າໝອງຂຶ້ນມາ ເຫັນບໍ່? ມັນກໍເສົ້າໝອງ ເພາະວ່າຫຍັງ? ເຮົາມີຄວາມຍຶດຕິດ. ແຕ່ຖ້າເຮົາເບິ່ງຊື່ໆລະ ບໍ່ໄດ້ເປັນກິເລດ ແຕ່ມັນເປັນປັນຍາເສຍເລີຍຊະ. ນີ້ ປັນຍາຄືເຫັນຕາມຄວາມເປັນຈິງໄດ້ນັ້ນນະ ແຕ່ກິເລດນີ້ເຫັນ ແຕ່ວ່າມັນເສົ້າໝອງ. ບັດນີ້ອະນາຄົດລະ ພະພຸດທະເຈົ້າເພິ່ນສອນບໍ່ເລື່ອງອະນາຄົດ? ສອນ. ເພາະວ່າພະພຸດທະເຈົ້າກໍມີອະນາຄົດຕະຍານ ຍານຍັງຮູ້ຄວາມເປັນໄປໃນອະນາຄົດ ຢ່າງເຊັ່ນ ຈູຕຸປາຕະຍານ ຄືຍັງຮູ້ເຫັນການເກີດຂອງສັດ ເຫັນບໍ່? ກຳແບບນີ້ຈະໄດ້ເກີດແບບນີ້ ກຳແບບນີ້ເກີດ ກຳແບບນີ້ເປັນເຫດໃຫ້ເກີດສະຫວັນ ກຳແບບນີ້ເປັນເຫດໃຫ້ຕົກນະລົກ. ອ້າວ ເພິ່ນກໍຮູ້ຄືກັນຫັ້ນນະ ເພິ່ນກໍຮູ້ ເອີ້ນວ່າຈູຕຸປາຕະຍານ. ແຕ່ເຮົາລະ ເຫັນເຮັດແບບນີ້ ຊິໄປຕົກນະລົກບ່ອນນີ້ ຢູ່ທຸກບ່ອນນີ້ ໄປຮັບຄວາມເດືອດຮ້ອນ. ຢ່າງເຊັ່ນວ່າເຫັນເຈົ້າຂອງ ໂອ້ ຕໍ່ໄປເຮົາຊິແກ່ ຕໍ່ໄປເຮົາຊິເຈັບປວດ ເຮົາຊິຕາຍ ອະນາຄົດເຮົາຊິເປັນຈັ່ງໃດ ເຫັນບໍ່? ເຮົາກໍປຸງໄປອະນາຄົດ ເຫັນບໍ່? ປຸງໄປອະນາຄົດແລ້ວເຮົາເກີດຫຍັງ? ເກີດຄວາມເສົ້າໝອງ. ແຕ່ວ່າພະພຸດທະເຈົ້າເພິ່ນຮູ້ບໍ່? ເອົາ ອາຈານ ຄູບາອາຈານນັ່ງຢູ່ນີ້ ຮູ້ບໍ່ຕໍ່ໄປເຮົາຊິເຖົ້າ? ຮູ້ ແມ່ນບໍ່? ຕໍ່ໄປເຮົາຊິປ່ວຍ ຕ້ອງຮູ້ ບໍ່ວັນໃດວັນໜຶ່ງກໍຕ້ອງ ຕໍ່ໄປເຮົາຊິຕາຍນີ້ແນ່ນອນເລີຍ ເຫັນບໍ່? ແຕ່ເວລາເຮົາເຫັນແບບນີ້ກໍ ເຮົາຄິດຄວາມຮູ້ສຶກວ່າ ໂອ້ ເຮົາບໍ່ຢາກເຖົ້າ ເຮົາບໍ່ຢາກປ່ວຍ ໂອ້ ເຮົາບໍ່ຢາກຕາຍ ເສົ້າໝອງຂຶ້ນມາປຶບ. ແຕ່ການເຫັນຂອງພະອະລິຍະເຫັນຕາມຄວາມເປັນຈິງ ໂອ້ ເຮົາມີຄວາມແກ່ເປັນທຳມະດາ ກາຍເປັນເລື່ອງທຳມະດາໄປເລີຍ. ບໍ່ແມ່ນເຮົາເທົ່ານັ້ນທີ່ແກ່ທີ່ເຖົ້າ ຄົນອື່ນກໍເຖົ້າກໍແກ່. ອະດີດທີ່ເຄີຍເກີດມາກໍແກ່ ເກີດອີກໃນອະນາຄົດກໍແກ່ແບບນີ້ ປ່ວຍແລ້ວກໍຕາຍ ພັດພາກ. ໂອ້ ບໍ່ແມ່ນເຮົາເທົ່ານັ້ນທີ່ແກ່ເຈັບຕາຍ ຄົນອື່ນແກ່ເຈັບຕາຍ. ນີ້ ພະອະລິຍະເຈົ້າເພິ່ນຈະເຫັນຈະວ່າງ ແຕ່ເຮົາລະບໍ່ຢາກເຖົ້າ ບໍ່ຢາກແກ່ ບໍ່ຢາກເຈັບ ບໍ່ຢາກຕາຍ. ນີ້ ມັນກໍເລີຍເກີດກິເລດຂຶ້ນມາ ເກີດຫຍັງ? ວິພາວະ. ເຫັນບໍ່ຄັນນະ? ເກີດວິພາວະແລ້ວ. ແຕ່ມີຍານອັນໜຶ່ງທີ່ພະອະລິຍະເຈົ້າ ຫຼື ພະອະລະຫັນທຸກອົງ ມີອາສາວັກຂະວະຍະຍານ ຄືຍານຢ່າງຮູ້ ແລະ ເຮັດໃຫ້ອາສະວະຄວາມເສົ້າໝອງໃຫ້ສິ້ນໄປ. ນີ້ນັ້ນນະ ຄືເຮົາມາຝຶກ ນີ້ຕ່າງຫາກທີ່ຈະຢືນຢັນວ່າເປັນບຸກຄົນທີ່ປະຕິບັດທຳເພື່ອລະ ເພື່ອປ່ອຍ ເພື່ອວາງກິເລດໄດ້ແທ້ຈິງ ຄືອາສາວັກຂະວະຍະຍານ ຄືຍານຢ່າງຮູ້ທີ່ເຮັດໃຫ້ກິເລດ ໃຫ້ຄວາມເສົ້າໝອງ ຄວາມທຸກໝົດໄປ. ນີ້ຂະໜາດ ເພື່ອມາຝຶກ ຖ້າເຮົານັ່ງສະມາທິເຫັນອະດີດ ກໍສັກແຕ່ວ່າເຫັນ ເຫັນອະນາຄົດ ໂອ້ ຄິດໄປຕໍ່ໄປເຮົາຊິແກ່ ຊິເຈັບ ກໍເຫັນຕາມຄວາມເປັນຈິງ ໂອ້ ພໍແລ້ວທີ່ຈະເບື່ອໜ່າຍ ເຫັນບໍ່? ແກ່ ເຮົາໄປຍຶດບໍ່ຢາກໃຫ້ແກ່ ທຸກບໍ່? ທຸກ. ເຈັບປ່ວຍໃນອະນາຄົດ ເຮົາບໍ່ຢາກໃຫ້ປ່ວຍ ທຸກບໍ່? ທຸກ. ອ້າວ ຕໍ່ໄປແນ່ນອນຕ້ອງຕາຍ ຫຼີກບໍ່ໄດ້ ອ້າວ ບໍ່ຢາກຕາຍ ທຸກບໍ່? ທຸກ. ອ້າວ ໄອ້ວ່າມັນເປັນແບບນີ້ນະ ຄັນນະ ການທີ່ເຮົາຈະມີຈິດໃຈຝຶກຖອນເພື່ອອອກຈາກທຸກ ເຮົາຊິຝຶກແບບໃດ? ເຮົາຊິຝຶກແບບໃດ? ຄັນນະ ນີ້ຕ່າງຫາກ. ຢ່າງເຊັ່ນໂທລະສັບທີ່ເຮົາໃຊ້ ເຮົາເຊື່ອບໍ່ວ່າຕໍ່ໄປມັນຕ້ອງເພ? ເຊື່ອ. ເຫັນບໍ່ຄັນນະ? ໃນເມື່ອເຮົາເຊື່ອວ່າມັນຕ້ອງເພນີ້ ເຮົາຈະຕ້ອງສຶກສາມັນວ່າ ໂອ້ ກ່ອນທີ່ມັນຈະເພ ເຮົາຄວນໃຊ້ມັນຢ່າງມີສະຕິ. ໃນເມື່ອວັນໃດວັນໜຶ່ງມັນເພມາ ໂອ້ ກູວ່າແລ້ວ ມັນຕ້ອງເພ. ນີ້ ເຮົາຈະທຸກໜ້ອຍລົງ ຫຼືວ່າບໍ່ທຸກເລີຍ ມັນສົມຄວນເນາະ ມັນໃຊ້ມາດົນ. ແຕ່ເຮົາກໍແມ່ນຫຼາຍ ເວລາເຈັບປ່ວຍມາຊິຕາຍມາ ໂອ້ ບໍ່ຄິດວ່າ ເຮົາເກີດມາດົນ ໂອ້ ມັນກໍສົມຄວນແລ້ວ ຈະກັບຄືນສູ່ທຳມະ ບໍ່ຄິດ ຄິດບໍ່ຢາກເຖົ້າ ບໍ່ຢາກແກ່ ບໍ່ຢາກຕາຍ ມັນກໍເລີຍທຸກຂຶ້ນມາ. ມັນທຸກຍ້ອນອີ່ຫຍັງ? ຍ້ອນອຸປາທານ ຄວາມຍຶດໝັ້ນຖືໝັ້ນ. ອາຈານ ເຮົານັ່ງສະມາທິແທ້ໆນີ້ ເຮົາເພື່ອຫຍັງອາຈານ? ການນັ່ງສະມາທິທີ່ແທ້ຈິງກໍເພື່ອເຮັດໃຫ້ຈິດໃຈສະຫງົບຈາກອະກຸສົນ. ຈື່ສຳມາສະມາທິບໍ່? ສຳມາສະມາທິຄືມີຈິດໃຈຕັ້ງໝັ້ນທີ່ຖືກຕ້ອງ. ຈິດໃຈຕັ້ງໝັ້ນທີ່ຖືກຕ້ອງນີ້ຄືພິກຂຸສະຫງົບແລ້ວຈາກກາມທັງຫຼາຍ, ສະຫງົບແລ້ວຈາກອະກຸສົນທັງຫຼາຍ. ເຫັນບໍ່ຄັນນະ? ຖ້າຫາກວ່າ ທີ່ຈິງຫັ້ນແຫຼະ ຄຳວ່າສຳມາສະມາທິຄືເວັ້ນນິວອນຫ້ານັ້ນແຫຼະ ຫຼືວ່າສະຫງົບລະງັບຈາກອະກຸສົນມູນສາມກໍໄດ້ ໂລບ ໂກດ ຫຼົງນະ ລາຄະ ໂທສະ ໂມຫະ. ຖ້າສະຫງົບຈາກນິວອນຫ້າ ຫຼືວ່າອະກຸສົນສາມປຶບ ເປັນສະມາທິແລ້ວ ຄືສຳມາສະມາທິ. ແມ້ນຈະຄິດເລື່ອງໃດກໍຕາມ ເອົາ ຢ່າງເຊັ່ນວ່າວິຕົກ ວິຕົກແປວ່າຫຍັງ? ລຳລິຕິຕຶກແມ່ນບໍ່? ຄິດເລື່ອງໃດ ຖ້າເອົາມັນອອກຈາກອະກຸສົນແລ້ວ ມັນກໍເປັນກຸສົນໄດ້ເລີຍ. ເຫັນບໍ່ຄັນນະ? ວິຕົກວິຈານແຈ່ມແຈ້ງໃນເລື່ອງໃດ ປີຕິ ປີຕິໃນເລື່ອງໃດ ມັນກໍເລື່ອງກຸສົນ. ສຸກໃນເລື່ອງໃດ ສຸກກໍເລື່ອງກຸສົນ. ເອກັກຂະຕາເປັນໄປອັນໜຶ່ງອັນດຽວ ກໍເປັນຝ່າຍກຸສົນ. ສຳມາສະມາທິແປວ່າຈິດໃຈທີ່ສະໝ່ຳສະເໝີຢ່າງຍິ່ງໃນທາງທີ່ຖືກຕ້ອງ. ເຫັນບໍ່ຄັນນະ? ຢ່າງຍິ່ງໃນທາງທີ່ຖືກຕ້ອງ ຄືອອກຈາກບາບ ຈາກອະກຸສົນລະ ລະກໍຕັ້ງໝັ້ນຢູ່ໃນກຸສົນ. ແຕ່ຖ້າຫາກວ່າເຮົາມີຈິດໃຈຕັ້ງໝັ້ນທີ່ຖືກຕ້ອງໃນກຸສົນແລ້ວນີ້ ເຮົາມາສັງເກດເບິ່ງບາດນີ້ ເວລາເຮົາຍ່າງນຳເດີ່ນວັດ ໃນບ້ານ ໃນເມືອງ ຕາເຫັນຮູບປຶບ ເຮົາເກີດກາມະສັນທະບໍ່? ເກີດ. ຖ້າເກີດເຊັ່ນນັ້ນ ສະມາທິເຮົາຂາດໄປເລີຍ. ເກີດພະຍາບາດບໍ່? ຍິນຮ້າຍ. ຖ້າເກີດເຊັ່ນນັ້ນ ສະມາທິເຮົາຂາດເລີຍ ເຫັນບໍ່? ສະນັ້ນແຫຼະ ສະມາທິທີ່ແທ້ຈິງຄືຈິດໃຈທີ່ສະໝ່ຳສະເໝີ. ເວລາຕາເຫັນຮູບ ບໍ່ເກີດຄວາມຍິນດີຍິນຮ້າຍ, ຫູຟັງສຽງ ບໍ່ເກີດຄວາມຍິນດີຍິນຮ້າຍ, ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ, ອາລົມມາກະທົບ, ບໍ່ວ່າຈະເລື່ອງອະດີດ ອະນາຄົດ, ຮູ້ເຫັນຕາມຄວາມເປັນຈິງ ແຕ່ບໍ່ປຸງຍິນດີຍິນຮ້າຍ. ຍາກຂະໜາດ ປຽບເໝືອນເຮົາເບິ່ງໜັງ ເບິ່ງໜັງເນາະ ເຄີຍເນາະ. ສົມມຸດວ່າມີຄົນສອງຈຳພວກ, ຈຳພວກໜຶ່ງທີ່ເຮົາມັກ, ຈຳພວກໜຶ່ງທີ່ເຮົາບໍ່ມັກ. ເວລາໃດຈຳພວກທີ່ເຮົາມັກນີ້ ເຮົາຈະອິນ ເກີດຄວາມຍິນດີພໍໃຈ. ໃນເມື່ອເກີດຄວາມຍິນດີພໍໃຈ ແລ້ວກໍລຸ້ນ ແລ້ວກໍເຊຍ ແມ່ນບໍ່? ເອົາ ເບິ່ງເຕະບານກໍໄດ້ ມີສອງທີມ ທີມໜຶ່ງທີ່ເຮົາເຊຍ ທີມໜຶ່ງທີ່ເຮົາບໍ່ເຊຍ. ເຫັນບໍ່? ຖ້າທີມໃດທີ່ເຮົາເຊຍຊະນະ ຍິນດີຂຶ້ນມາ ຈິດໃຈເຮົາສະເໝີບໍ່? ບໍ່ໄດ້ສະໝ່ຳສະເໝີເລີຍ ຟູຂຶ້ນ ນີ້ ຍິນດີເປັນພິເສດ. ແຕ່ຫາກທີມທີ່ເຮົາເຊຍເສຍລະ ເຫັນບໍ່? ໃຈແວ່ລົງ ທຸກນ້ອຍໃຈເປັນທຸກເປັນຫຍັງ ສະແດງວ່າຈິດໃຈເຮົາບໍ່ສະໝ່ຳສະເໝີ. ແຕ່ກົງກັນຂ້າມ ເຮົາເບິ່ງທີມທີ່ເຂົາເຕະ ບໍ່ເຊຍຂ້າງໃດຂ້າງໜຶ່ງ ລາວກັບມາເລບໍ ເຮົາບໍ່ເຊຍຂ້າງໃດຂ້າງໜຶ່ງ ເບິ່ງຊື່ໆວ່າໃຜຊິຊະນະເທົ່ານັ້ນເອງ. ແຕ່ເບິ່ງໄປເບິ່ງມາແລ້ວ ອໍ ເຮົາເຫັນຕາມຄວາມເປັນຈິງ ເຮົາບໍ່ໄດ້ຮັກຂ້າງໃດຂ້າງໜຶ່ງ ເຮົາບໍ່ໄດ້ຊັງຂ້າງໃດ ແຕ່ເຮົາເຫັນແລ້ວ ໂອ້ ມັນເປັນເຊັ່ນນັ້ນເອງ. ຖ້າເຮົາເຫັນແບບນີ້ປຶບ ຈິດໃຈເຮົາກໍບໍ່ໄດ້ລົບ ບໍ່ໄດ້ບວກ ເຫັນບໍ່ຫັ້ນນະ? ເຮົາບໍ່ເສຍໃຈ ເຮົາບໍ່ດີໃຈ ແຕ່ເຮົາເບິ່ງແບບສະໝ່ຳສະເໝີ ໂອ້ ມັນເປັນຢ່າງນີ້ເອງ. ນີ້ຄືເອີ້ນວ່າສະມາທິທີ່ໝັ້ນຄົງ ຜ່ານອາຍະຕະນະ ຜ່ານອິນຊີໄດ້ ອັນນັ້ນຕ້ອງຜ່ານ ປັນຍາກໍຕ້ອງຜ່ານຕົວນີ້ ສິນກໍຕ້ອງຜ່ານຕົວນີ້ ສະມາທິກໍຕ້ອງ ປັນຍາກໍຕ້ອງຜ່ານ. ສິນກໍຄືການທຳໃຫ້ສະຫງົບ ໃຫ້ສະໝ່ຳສະເໝີ. ສະມາທິຄືຫຼັງຈາກທີ່ວ່າສິນສະຫງົບຈາກບາບໄດ້ແລ້ວ ສະມາທິຕັ້ງໝັ້ນໃນກຸສົນໄປເລີຍ. ປັນຍາຄືເຫັນຕາມຄວາມເປັນຈິງ ເພື່ອຈະລະຄວາມຍຶດໝັ້ນຖືໝັ້ນ ສັບພະປາປັດສະອະກະລະນັງ ເວັ້ນຈາກບາບ ຈາກຄວາມຊົ່ວ ຈາກທຸກທັງປວງ ຈາກອະກຸສົນທັງປວງ ອັນນັ້ນເອີ້ນວ່າສິນ. ແຕ່ກໍມັນກໍເປັນແຮງຜັກດັນໃຫ້ເກີດສະມາທິ ກຸສະລະສູປະສຳປະທາ ຈິດໃຈຕັ້ງໝັ້ນໃນກຸສົນໃນຕົນພໍ່. ສະຈິດຕະປະລິໂຍທະປະນັງ ຄືຊຳລະຈິດໃຫ້ບໍລິສຸດ ປາສະຈາກຄວາມຍຶດໝັ້ນຖືໝັ້ນ. ເຫັນບໍ່ຫັ້ນນະ? ທຳມະນີ້ມັນບໍລິບູນຕະຫຼອດໃນບົດສູດທີ່ເຮົາສູດ ພຽງແຕ່ເຮົາບໍ່ລະອຽດ ບໍ່ລະອຽດ. ຖ້າເຮົາລະອຽດແທ້ໆນີ້ ທຳມະຂອງພະພຸດທະອົງເພິ່ນບອກວ່າ ຖ້າເຂົາເຂົ້າໃຈທຳມະຂອງເຮົາກ່າວແມ່ນພຽງບົດດຽວ ເຫັນບໍ່ນະ? ເຄີຍໄດ້ຍິນເນາະ? ກໍຍັງເປັນປະໂຫຍດສຸກແກ່ເຂົາຕະຫຼອດການນານ ພຽງບົດດຽວ ໄດ້ເນາະ? ກໍຍັງເປັນປະໂຫຍດສຸກແກ່ເຂົາຕະຫຼອດການນານ. ຢ່າງເຊັ່ນວ່າບົດດຽວ ເອົາ ທຸກຢ່າງບໍ່ທ່ຽງ ຈຳໄວ້ໃນໃຈເລີຍ ທຸກຢ່າງບໍ່ທ່ຽງ. ວັນໃດວັນໜຶ່ງຕາບໍ່ເຫັນຫຸງມາ ໂອ້ ບໍ່ທ່ຽງ. ວັນໃດໜຶ່ງຫູໜວກມາ ໂອ້ ບໍ່ທ່ຽງ. ສຸຂະພາບບໍ່ດີ ໂອ້ ບໍ່ທ່ຽງ. ທຸກຢ່າງເປັນທຸກ ຄືບໍ່ທົນຢູ່ໃນສະພາບເດີມໄວ້ ໂອ້ ວັນໃດວັນໜຶ່ງມີການປ່ຽນແປງ ເປັນອະນັດຕາ ໂອ້ ບໍ່ຢູ່ໃນອຳນາດຂອງເຮົາທີ່ແທ້ຈິງ. ເຫັນບໍ່? ມັນສົມບູນເດ້ ນັ້ນນະ ມັນສົມບູນ. ແຕ່ເຮົາຕ້ອງມີສະຕິ ຄືຂະໜາດວ່າ ເລື່ອງກຳມະຖານກໍດີ ເລື່ອງອີ່ຫຍັງກໍແລ້ວແຕ່ ເລື່ອງສະມະຖະ ເລື່ອງວິປັດສະນາ ຕ້ອງຝຶກຕະຫຼອດ. ແຕ່ກໍບໍ່ກ່ຽວກັບວ່ານັ່ງ ຢືນ ຍ່າງ ນັ່ງ ນອນ ຝຶກຕະຫຼອດ. ອິລິຍາບົດໃຫຍ່ ອິລິຍາບົດຍ່ອຍແມ່ນອີ່ຫຍັງ? ການເບິ່ງ ການໄດ້ຍິນ ການໄດ້ກິນ ການໄດ້ລົດ ການໄດ້ສຳຜັດ ການໄດ້ຍ່າງ ໄດ້ເດີນ ການຖ່າຍອຸດຈະລະປັດສະວະ ການເວົ້າ ການຫຍ້ຳ ການກືນ ການນິ່ງ ຝຶກຕະຫຼອດ. ຄັນວ່າເຮົາຕ້ອງການຄວາມສະຫງົບຈັ່ງຊີ້ ເຮົານັ່ງສະມາທິ ແຕ່ວ່າໃນຂະນະທີ່ເຮົານັ່ງສະມາທິຢູ່ຫັ້ນ ເຮົາກໍເກີດມີຄວາມຄິດ ຄິດເຫັນສິ່ງນັ້ນສິ່ງນີ້ ແລະໃຫ້ເຮົາຮູ້ຈັກລົມຫາຍໃຈເຂົ້າຫາຍໃຈອອກ ເພື່ອລະອາລົມນັ້ນ ແລ້ວເຮົາຈະມີຄວາມສຸກຊີ້ຫວາ? ຖ້າຫາກວ່າໃນກໍລະນີທີ່ເຮົານັ່ງແລ້ວ ເຮົາເຫັນການຝຶກອານາປານະສະຕິນີ້ ເພື່ອບໍ່ໃຫ້ມີອະດີດນະ ເນາະ ເຂົ້າໃຈວ່າ ເຮົາເບິ່ງລົມຫາຍໃຈເຂົ້າຫາຍໃຈອອກ ເປັນອະດີດບໍ່? ບໍ່ມີ. ອານາປານະສະຕິ ລົມບໍ່ມີອະດີດ ບໍ່ມີອະນາຄົດ. ຢ່າງເຊັ່ນວ່າເຮົາຊິລະນຶກເຖິງລົມຫາຍໃຈໃນອະດີດ ກໍເຫັນປັດຈຸບັນ ເຫັນບໍ່? ລອງຕັ້ງສະຕິສັງເກດດູ. ຢາກເບິ່ງລົມຫາຍໃຈໃນອະດີດ ມື້ວານນີ້ ເດືອນທີ່ແລ້ວ ປີແລ້ວ ຊິເບິ່ງແບບໃດ? ມັນແຕກຕ່າງຈາກຮູບ. ຖ້າລະນຶກເຖິງຮູບໃນອະດີດ ຢ່າງເຊັ່ນຮູບພໍ່ໃຫຍ່ ກ ພໍ່ໃຫຍ່ ຂ ຖ້າຍັງລະນຶກອອກແລ້ວກໍໄປຂ້າງນອກໄດ້ ເຫັນບໍ່? ຄືສຽງຄົນດ່າ ຄິດເຫັນໜ້າ ຄິດເຫັນສຽງ ມັນໄປຂ້າງນອກໄດ້. ແຕ່ວ່າການທີ່ເຮົາຈະມາກຳນົດລົມຫາຍໃຈ ຄືການຢູ່ກັບປັດຈຸບັນແທ້ໆ. ຢ່າງເຊັ່ນ ຫາຍໃຈເຂົ້າຍາວກໍເປັນປັດຈຸບັນ ຫາຍໃຈອອກຍາວກໍເປັນປັດຈຸບັນ ເຫັນບໍ່ຄັບ? ຖ້າເຮົາສາມາດຢູ່ກັບລົມຫາຍໃຈ ແລະ ໃນປັດຈຸບັນ ສະແດງວ່າມັນບໍ່ມີອະດີດ ບໍ່ມີອະນາຄົດ. ທີ່ເຮົາລະນຶກເຖິງອະດີດອະນາຄົດ ຄືເຮົາລືມລົມຫາຍໃຈປັດຈຸບັນ. ທີ່ເຮົາຄິດເລື່ອງມື້ວານ ຫຼືວ່າເລື່ອງມື້ອື່ນ ປຸງແຕ່ງໄປເດືອນໜ້າ ປີໜ້າ ນີ້ຄືເຮົາບໍ່ໄດ້ຢູ່ກັບລົມຫາຍໃຈແລ້ວນະ ບໍ່ໄດ້ຢູ່ກັບລົມຫາຍໃຈແລ້ວ. ເຮົາໄປຢູ່ໃນການ ຢູ່ໃນສັນຍາ ຢູ່ໃນສັງຂານ ແມ່ນບໍ່? ຢູ່ໃນວິນຍານ ຢູ່ໃນເວທະນາ ໄປໃນສິ່ງເຫຼົ່ານັ້ນ. ແຕ່ເຮົາໄປໃນສິ່ງເຫຼົ່ານັ້ນແລ້ວ ເຮົາກໍເລີຍຄິດວ່າມັນຟຸ້ງຊ່ານ. ທີ່ຈິງແລ້ວໃນຄວາມຟຸ້ງຊ່ານເຫຼົ່ານີ້ ຖ້າເຮົາມີປັນຍາ ເຂົາຈະບໍ່ເອົາແຕ່ຄວາມສະຫງົບຢ່າງດຽວ. ເພາະວ່າການທີ່ເຮົາບໍ່ຢາກມີອະດີດອະນາຄົດນີ້ ເຮົາຢາກຝຶກສະມະຖະ ຢາກໃຫ້ມັນສະຫງົບ. ເຫັນບໍ່? ໂອ້ ເຮົານັ່ງສະມາທິນີ້ຄືວຸ່ນວາຍແທ້ ຄືບໍ່ສະຫງົບ. ເຫັນບໍ່? ເຮົາກໍນ້ອຍໃຈ. ທີ່ເຮົາສະຫງົບບໍ່ນ້ອຍ ເຮົາບໍ່ສະຫງົບ ເຮົານ້ອຍໃຈ ກໍຍ້ອນວ່າຈິດເຮົາມັນປຸງ. ແຕ່ຖ້າຫາກວ່າເຮົາຈະເລີນປັນຍາ ຈະເລີນປັນຍານີ້ເຫັນຈິດໃນຈິດ ເຫັນເວທະນາໃນເວທະນາ ເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ ເຫັນທຳໃນທຳ ເຫັນກາຍກໍເຫັນຕາມຄວາມເປັນຈິງ ລະຄວາມຍິນດີຍິນຮ້າຍ. ເຫັນບໍ່ຄັບ? ເຫັນເວທະນາກໍເຫັນຕາມຄວາມເປັນຈິງ ລະຄວາມຍິນດີຍິນຮ້າຍ. ເຫັນຈິດມັນຄິດກໍເຫັນຕາມຄວາມເປັນຈິງ ລະຄວາມຍິນດີຍິນຮ້າຍ. ເຫັນສະພາວະທຳທີ່ມັນບໍ່ທ່ຽງ ທີ່ມັນເກີດດັບ ກໍເຫັນຕາມຄວາມເປັນຈິງ ລະຄວາມຍິນດີຍິນຮ້າຍ. ອັນມີສອນ ຢ່າໄປແຍກໄດ້ວ່າສະມະຖະກັບວິປັດສະນາ ມັນບໍ່ແມ່ນເລື່ອງແຍກກັນໄດ໋. ບາງຄົນບອກວ່າປະຕິບັດຕ້ອງຈະເລີນສະມະຖະກ່ອນ ຈຶ່ງຈະເລີນວິປັດສະນາ. ບາງຄົນວ່າບໍ່ໄດ້ ຕ້ອງສະມະຖະ ຕ້ອງວິປັດສະນາຈຶ່ງສະມະຖະ. ທີ່ຈິງແລ້ວສະມະຖະກັບວິປັດສະນາຕ້ອງຄູ່ກັນ ຕ້ອງຄູ່ກັນ ບໍ່ໄດ້ແຍກອອກຈາກກັນ. ຕ້ອງປະຕິບັດພ້ອມພຽງກັນ ສະໝ່ຳສະເໝີກັນ. ບໍ່ແມ່ນວ່າເຮົາຊິໄປແຍກ ໂອ້ຍ ຕ້ອງສະມະຖະແບບນີ້ ຈັ່ງວິປັດສະນາແບບນີ້. ເອົາ ຢ່າງເຊັ່ນວ່າເຮົາເຫັນຮ່າງກາຍຕາມຄວາມເປັນຈິງແລ້ວ ເຮົາເຫັນຕາມຄວາມເປັນຈິງແລ້ວ ເຮົາສະຫງົບຈາກຄວາມຍຶດໝັ້ນແມ່ນບໍ່? ກໍສະມະຖະພາຍຫຼັງ ເຫັນບໍ່ກັນນະ? ຖ້າເຫັນຕາມຄວາມເປັນ ຮ່າງກາຍບໍ່ສະອາດ ບໍ່ງາມ ໜ້າລັງກຽດ ເຫັນຕາມຄວາມເປັນຈິງ ໂອ້ ບໍ່ໜ້າຍິນດີເລີຍ. ຖ້າເຮົາບໍ່ໜ້າຍິນດີປຸບ ຄວາມສະຫງົບມັນກໍລົດ ມັນກໍເກີດຂຶ້ນ. ແຕ່ບາງຄົນຝຶກສະຫງົບແລ້ວ ຈິດຕັ້ງໝັ້ນເຫັນຕາມຄວາມເປັນຈິງ ສະແດງສະມະຖະເກີດກ່ອນ ວິປັດສະນາເກີດພາຍຫຼັງ. ເຮົາຢ່າໄປແຍກກັນ ຢ່າໄປແຍກ. ຂ້ານ້ອຍຂໍຖາມຕໍ່ເລີຍຈ້ະ. ສະມະຖະກຳມະຖານ ເມື່ອກີ້ພະອາຈານວ່າ ວິປັດສະນາກຳມະຖານກັບສະມະຖະກຳມະຖານ ສອງເສັ້ນທາງນີ້ບໍ່ ທີ່ເຮັດໃຫ້ເຮົາໄດ້ດັບທຸກໄປຮອດພະອະລະຫັນ? ໂດຍ ສະມະຖະ ວິປັດສະນາ ຍ່ອມເຮັດໃຫ້ວິຊຊາວິມຸດສົມບູນ. ໝາຍເຖິງຫຍັງກັນ? ວິປັດສະນາກັບ ສະມະຖະກັບວິປັດສະນາ ເປັນຫົນທາງທີ່ຈະສູ່ຄວາມຫຼຸດພົ້ນ ທີ່ສົມບູນ. ເອົາ ຢ່າງເຊັ່ນເຮົາຄິດວຸ່ນວາຍບ່ອນໜຶ່ງ ຖ້າເຮົາຄິດວຸ່ນວາຍແລ້ວເຮົາສະຫງົບບໍ່ໄດ້ ມັນກໍທຸກຄືເກົ່າ ແມ່ນບໍ່? ຖ້າເຮົາສະຫງົບໄດ້ທຸກບໍ່? ບໍ່ທຸກແມ່ນບໍ່? ກໍຄືກັນ ເອົາວິປັດສະນາເຮົາຍ່າງໄປເຫັນນ້ຳໄຫຼ ຖ້າເຫັນຕາມຄວາມເປັນຈິງ ເຮົາບໍ່ໄດ້ຍຶດ ມັນໄຫຼໄປແບບ ຖ້າໄປຍຶດແລ້ວຢາກໃຫ້ມັນຢຸດ ທຸກບໍ່? ຖ້າເຫັນຕາມຄວາມເປັນຈິງ ອໍ ມັນເປັນເຊັ່ນນີ້ ເຮົາກໍບໍ່ທຸກເລີຍ. ຄືກັນ ເຮົາເຫັນຮ່າງກາຍຂອງເຮົານີ້ ມັນຖືກໄຫຼໄປສູ່ຄວາມແກ່ ໄຫຼໄປສູ່ຄວາມເຈັບປ່ວຍ ຄວາມເຖົ້າແກ່ໃນອະນາຄົດເຈັບປ່ວຍ ສຸດທ້າຍໄຫຼໄປສູ່ຄວາມຕາຍ. ຖ້າເຮົາເຫັນຕາມຄວາມເປັນຈິງ ເຮົາຍຶດແມ່ນບໍ່? ທຸກແມ່ນບໍ່? ແຕ່ເຮົາເຫັນແລ້ວເຮົາປ່ອຍ ທຸກບໍ່? ບໍ່ທຸກ. ນີ້ຂະໜາດ ການທີ່ເຮົາຊິຫຼຸດພົ້ນໄດ້ ຢ່າງເຊັ່ນ ຄືຂະນ້ອຍເວົ້າວ່າ ເຮົາຍົກອັນນີ້ ໂອ້ ມັນໜັກຢ້ານຕົກນ້ຳ. ເຮົາເຫັນຕາມຄວາມເປັນຈິງ ໂອ້ ມັນໜັກຢ້ານຕົກນ້ຳ ເຮັດຈັ່ງໃດວິທີຂອງເຮົາ? ຖ້າເຮົາມີປັນຍາກ່ຽວກັບເຫັນວ່າ ໂອ້ ຕົກນ້ຳເປັນເຫດຂອງຄວາມທຸກ ກໍວາງໄດ້ ນີ້ເປັນວິປັດສະນາ. ຖ້າເຮົາວາງໄດ້ປຶບ ມັນກໍເບົາແມ່ນບໍ່? ເບົາແລ້ວ ຄວາມທຸກເກີດຂຶ້ນໄດ້ບໍ່? ບໍ່ໄດ້ ມັນກໍສະຫງົບພາຍໃນ. ມັນກໍສະຫງົບພາຍໃນ. ນີ້ຂະໜາດ ມັນຕ້ອງເບິ່ງ ຕ້ອງຝຶກ. ທຳມະນີ້ບໍ່ແມ່ນຂອງງ່າຍສຳລັບບຸກຄົນບໍ່ມີປັນຍາ, ແຕ່ມັນບໍ່ແມ່ນຂອງຍາກສຳລັບບຸກຄົນທີ່ມີປັນຍາ. ແຕ່ເໝືອນຂຽນພາສາອັງກິດແຫຼະ ເອົາສະປີກນີ້ ຄັນອາຈານຮູ້ແລ້ວຂຽນງ່າຍບໍ່? ເອົາລອງແມ້ ຜູ້ບໍ່ໄດ້ຂຽນໄດ້ຮຽນເລີຍ. ລອງໃຫ້ຂຽນພາສາອັງກິດ speak English ເອົາລູ ບໍ່ໄດ້. ຍ້ອນວ່າຫຍັງ? ເຂົາບໍ່ໄດ້ສຶກສາ ເຂົາບໍ່ໄດ້ຝຶກມາ ມັນກໍເລີຍກາຍເປັນຂອງຍາກ. ທີ່ຈິງແລ້ວທຳມະບໍ່ແມ່ນຂອງຍາກ ແຕ່ບໍ່ແມ່ນຂອງງ່າຍ ເປັນກາງໆ. ຄືກັນ ພາສາອັງກິດກໍບໍ່ແມ່ນຂອງຍາກ ແມ່ນຂອງງ່າຍ ເປັນກາງໆ. ຄົນຈະຮູ້ຈະເກັ່ງໜຶ່ງຂຶ້ນກັບຄວາມພຽນຂອງເຂົາ ຄວາມຕັ້ງໃຈຂອງເຂົາ ປັນຍາຂອງເຂົາ. ຄົນສະຫຼາດກໍຮຽນໄດ້ໄວ ຄົນປຶກກໍຮຽນໃຊ້ເວລາດົນ ກໍບໍ່ຕ່າງກັນຂະໜາດ ບໍ່ຕ່າງກັນ. ອາຈານ ຂ້ານ້ອຍຢາກຖາມກ່ຽວກັບເວລາທີ່ເຮົາເດີນຈົງກົມ ເຮົາຄວນທີ່ຈະຈະເລີນແນວໃດດີ? ຄວນທີ່ຈະລະນຶກແນວໃດດີ? ການເດີນແນວໃດດີນີ້ ມັນຂຶ້ນກັບວ່າເຮົາຖະໜັດແບບໃດ. ບາງຄົນບອກຍົກຂາຂວາກ່ອນ ບາງຄົນບອກຍົກຂາຊ້າຍກ່ອນ ບາງຄົນວ່າເອົາສາມໄລຍະ ບາງຄົນວ່າເອົາສີ່ໄລຍະ ຫ້າໄລຍະ ຫົກໄລຍະ. ອັນນັ້ນມັນຖືກທັງໝົດ ມັນຖືກທັງໝົດ ແຕ່ມັນຂຶ້ນກັບສະຕິຂອງເຮົາ ວ່າເຮົາຊິເອົາຈັກໄລຍະທີ່ສະຕິເຮົາຮູ້ເທົ່າທັນ. ຢ່າງເຊັ່ນວ່າເຮົາຍ່າງນຳຫົນທາງ ເຮົາຊິແບບຍົກຊ້າຍ ຍ່າງນຳທາງນີ້ບໍ່ໄດ້ ເຂົາຊິວ່າເຮົາຜີບ້າຊະ ແມ່ນບໍ່ກັນນະ? ແຕ່ວ່າການຝຶກສະຕິໃນການເດີນຈົງກົມ ບໍ່ແມ່ນວ່າໄວເກີນໄປ ບໍ່ແມ່ນວ່າຊ້າເກີນໄປ ແຕ່ຍ່າງໃຫ້ເປັນທຳມະດາທີ່ປົກກະຕິ ແຕ່ມີສະຕິຮູ້ເທົ່າທັນ. ຢ່າງເຊັ່ນ ຄູບາອາຈານຍ່າງບິນທະບາດ ຍ່າງເລີຍ ຍ່າງຂຶ້ນສັນເຂົ້າ ລົງສັນເຂົ້າ ຍ່າງເຂົ້າຫ້ອງນ້ຳ ຝຶກຕະຫຼອດ. ຖ້າເຮົາຝຶກຕະຫຼອດ ມັນກາຍເປັນເລື່ອງທີ່ທຳມະດາ ທຳມະຊາດ. ຄູບາອາຈານສັງເກດຂີ່ລົດບໍ່? ເຮົາຂີ່ລົດຊ້າ ຖ້າເຮົາຊຽນໄດ້ ຂີ່ລົດຊ້າກໍງ່າຍແມ່ນບໍ່? ຂີ່ລົດໄວກໍງ່າຍແມ່ນບໍ່? ປາມືກໍງ່າຍແມ່ນບໍ່? ຖ້າເຮົາຊຽນໄດ້ຄືກັນ. ເຮົາຊິບອກວ່າຂີ່ລົດຊ້າດີກວ່າໄວກໍບໍ່ໄດ້. ມັນຂຶ້ນກັບຄວາມພໍດີໃນການຂີ່ຂອງເຮົາ. ຂີ່ລົດໄວແລ້ວກໍດີກວ່າຊ້າກໍບໍ່ໄດ້. ມັນຂຶ້ນກັບໄລຍະໃນຂີ່ພໍດີຂອງເຮົາ. ສະນັ້ນແຫຼະ ການຍ່າງຈົງກົມກໍຄືກັນ ແບບດຽວກັນ. ແຕ່ຖ້າຫາກວ່າຢູ່ນຳຄົນສ່ວນຫຼາຍ ຍ່າງເປັນແຖວຢູ່ນີ້ ເຮົາຊິເອົາແບບຍ່າງແບບຜູ້ດຽວກໍບໍ່ໄດ້ ເຫັນບໍ່ຄັນນະ? ເຮົາກໍຈຳເປັນຕ້ອງຍ່າງໃຫ້ພໍດີກັບໝູ່. ແຕ່ຖ້າຫາກວ່າຍ່າງຜູ້ດຽວ ເຮົາຊິຝຶກຄືຢູ່ກັບໝູ່ກໍໄດ້ ຝຶກແບບຢູ່ຜູ້ດຽວກໍໄດ້ ແບບຈະໄວກໍໄດ້ ຂຶ້ນກັບວ່າສະຕິຂອງເຮົາໄວບໍ່ ເທົ່ານັ້ນເອງຄັນນະ. ເທົ່ານັ້ນເອງ ເພິ່ນຈະຍ່າງບໍ່ໄວເກີນໄປ ບໍ່ຊ້າເກີນໄປ ໃນການຍ່າງ ຍ່າງຈົງກົມເລີຍ ຍ່າງໃຫ້ພໍດີ ແຕ່ມີສະຕິເທົ່າທັນ. ມີສະຕິຍ່າງເຄື່ອນຊ້າຍຂວາ ຊ້າຍຂວາ ມີສະຕິຮູ້ ຍົກຍ່າງຢຽບ ຍົກຍ່າງຢຽບ. ຂ້ານ້ອຍຈະບໍ່ໄດ້ເນັ້ນພວກ ຖ້າເຮົາຢູ່ຄົນດຽວ ເຮົາຈະເນັ້ນແຕ່ວ່າ ມີສະຕິລຸກຂຶ້ນມາປຶບ ແລ້ວກໍຍ່າງ ຍ່າງຂວາ ຊ້າຍຂວາ ຊ້າຍຂວາ ເຮົາກຳນົດແບບນີ້ເລີຍ. ອັນນີ້ເຮົາກໍຍັງຢູ່ໃນ ເຫັນກາຍໃນກາຍ. ຈະເອົາແບບໃດກໍໄດ້ ພຽງແຕ່ເຮົາຮູ້ເທົ່າທັນ. ຖ້າຫາກວ່າສະຕິເຮົາມັນໄວ ກໍຍ່າງໄວກໍໄດ້ ຫຼືວ່າຖ້າເຮົາຍ່າງໄວແລ້ວສະຕິເຮົາບໍ່ສາມາດກຳນົດໄດ້ ເຮົາກໍປັບລົງໃຫ້ມັນພໍດີ ປັບລົງໃຫ້ມັນພໍດີ. ຄືສົມມຸດວ່າເຮົາເຫັນໜັງສືເລື່ອນໃນຈໍ ຖ້າຖາມວ່າໜັງສືມັນໄວບໍ່? ມັນກໍບໍ່ໄດ້ໄວ ສຳລັບບຸກຄົນທີ່ສາຍຕາໄວ. ເລື່ອນໄປປຸບໆໆໆ ໃນໜ້າຈໍ ເຫັນບໍ່? ເຮົາເບິ່ງທີວີ ເບິ່ງໂທລະພາບ ແມ່ນບໍ່? ຄົນທີ່ສາຍຕາໄວເຂົາກໍຖືວ່າ ທຳມະດາ ໃຊ້ໄດ້. ແຕ່ເຮົາຄົນຊ້າແລ້ວ ເຮົາໄປເບິ່ງເຮົາກໍບໍ່ທັນ ແມ່ນບໍ່? ເຫັນບໍ່ຫັ້ນນະ? ບາດຄົນທີ່ເຂົາສາຍຕາໄວຢູ່ແລ້ວ ໄປເບິ່ງຊ້າໆ ໂອ້ ປັບໄວກວ່ານີ້ດີບໍ່? ແມ່ນບໍ່? ບາດເຮົາລະ ພໍດີນີ້ ເອົາແບບນີ້ຫັ້ນນະ. ການທີ່ເຮົາເບິ່ງສະຕິແບບດຽວກັນ ແບບດຽວກັນ ສຳຄັນແຕ່ວ່າໄດ້ປະໂຫຍດ ຈະຍ່າງໄວຫຼືຍ່າງຊ້າ ເກີດປະໂຫຍດສະຕິຂອງເຮົາຄືກັນ. ຄືການຂຽນໜັງສືນີ້ ເຮົາຂຽນໄວ ຖ້າຂຽນບໍ່ຖືກ ເກີດປະໂຫຍດບໍ່? ກໍບໍ່ເກີດປະໂຫຍດ ແມ່ນບໍ່? ເຮົາຂຽນຊ້າ ແລ້ວຂຽນບໍ່ຖືກ ເກີດປະໂຫຍດບໍ່? ກໍບໍ່ເກີດປະໂຫຍດ. ແຕ່ເຮົາຈະຂຽນໄວກໍໄດ້ ຖ້າມັນຖືກ ເກີດປະໂຫຍດ, ຂຽນຊ້າກໍໄດ້ ຖ້າມັນຖືກ ກໍເກີດປະໂຫຍດ. ຄືກັນ ການຝຶກສະຕິ ການປະຕິບັດທຳ ປະໂຫຍດຂອງການປະຕິບັດທຳ ບໍ່ວ່າເຮົາຊິຝຶກແບບໃດ ປະໂຫຍດຄືຄວາມດັບທຸກ. ເຮົາຊິເຄັ່ງຫຼືຊິຍານ ເຮົາຊິຢູ່ປ່າຫຼືຢູ່ບ້ານ ຢູ່ບ່ອນໃດກໍຕາມ ເຮົາຝຶກ ສຳຄັນຄືຮູ້ເທົ່າທັນ ແລ້ວກໍດັບທຸກ ແບບດຽວກັນ ຄືການກິນຢາ. ເຮົາຊິກິນຢູ່ປ່າຫຼືຢູ່ບ້ານ ຢູ່ວັດຫຼືຢູ່ເຮືອນ ສຳຄັນກໍຄືໂລກຫາຍ ຄວາມເຈັບປ່ວຍເຊົາ. ການຝຶກທຳມະ ການຊິຢືນຍ່າງນັ່ງນອນ ຢູ່ໃສກໍແລ້ວ ຢູ່ວັດຢູ່ປ່າ ສຳຄັນຄືເຮົາດັບທຸກ ຄືບໍ່ໃຫ້ຄວາມທຸກມາຄອບງຳ. ທຸກເປັນສິ່ງທີ່ຄວນກຳນົດຮູ້ ເຫດເກີດທຸກເປັນສິ່ງທີ່ຄວນລະ ຄວາມດັບທຸກເປັນສິ່ງທີ່ຄວນກະທຳໃຫ້ແຈ້ງ. ການຝຶກຝົນພັດທະນາຕົນໃຫ້ເຂົ້າເຖິງຄວາມດັບທຸກ ເປັນສິ່ງທີ່ຄວນຈະເລີນ. ຕ້ອງຝຶກ ຕ້ອງຝຶກສະໝ່ຳສະເໝີກັນ. ຖ້າເຮົາຝຶກສະໝ່ຳສະເໝີແລ້ວ ເຮົາຊິເຫັນວ່າ ໂອ້ ຕັ້ງແຕ່ເຮົາສຶກສາທຳມະ ຕັ້ງແຕ່ເຮົາປະຕິບັດທຳມະມານີ້ ແຕ່ກ່ອນເຮົາເຄີຍໂລບ ໂລບຂອງເຮົາລົດລົງ ເຫັນບໍ່? ແຕ່ກ່ອນນີ້ເຄີຍເຫັນຄົນງາມ ມາດຽວວ່າໃຈຊິຫຼຸຊິຂາດ. ເຮົາຝຶກມາ ເປັນເລື່ອງທຳມະດາ. ແຕ່ກ່ອນນີ້ເຂົາຕິໜ້ອຍດຽວບໍ່ໄດ້ນະ ໂອ້ຍ ຄູບາ ອັນນີ້ຜ້າເໝັນແທ້ ສ່ຳເຂົາເອົາໄມ້ຖາກຫຼັງເຄຍ. ສົມມຸດວ່າໂກດຂຶ້ນມາ ເຂົາຕິໜ້ອຍດຽວບໍ່ໄດ້. ເຮົາຝຶກໃຫ້ມັນແບບ ໂອ້ ຄວາມໂກດຂອງເຮົາລົດລົງ. ແຕ່ກ່ອນເຮົາຍຶດໝັ້ນຖືໝັ້ນໃນຄວາມສວຍຄວາມງາມ ຄວາມອັນໃດເປັນກໍເປັນຂອງເຮົາ ມົວເມົາຫຼົງໄຫຼຢູ່. ໂອ້ ຄວາມຫຼົງໄຫຼມົວເມົາເຮົາລົດໜ້ອຍຖອຍລົງ. ຄວາມທຸກ ແຕ່ກ່ອນເຮົານີ້ເກັບເລື່ອງລາວໃນອະດີດອະນາຄົດມາປຸງຈົນເປັນທຸກ. ເຮົາສຶກສາຈະເລີນສະມະຖະວິປັດສະນາ ເອົາຄວາມທຸກຂອງເຮົາລົດລົງ. ແມ້ກະທັ່ງຮູ້ກັບຕົນເອງວ່າ ໂອ້ ທຸກບໍ່ເກີດຂຶ້ນອີກ. ຕ້ອງແບບນີ້ເລີຍ ຢ່າໄປຄິດວ່າມັນແລ້ວ. ຂ້ານ້ອຍພະຍາຍາມເຕືອນໝູ່ທີ່ມັກໄປທຸດົງ ຄືຂ້ານ້ອຍເວົ້າໃຫ້ຟັງແຫຼະ ສິກກ່ອນໆເຂົ້າພັນສາ ກໍ 10 ປາຍພັນສາ 11 ພັນສາ ງານປະຕິບັດທຳ ປະລິວາສະກຳໄປໝົດ. ແທນທີ່ວ່າເຮົາຊິເອົາທຳມະທີ່ເຮົາມາປະຕິບັດມາຈະເລີນຢູ່ທຸກມື້ ແຕ່ວັນໃດທີ່ເຮົາຂາດສະຕິ ໄປເລີຍ ໄປ ຕ້ອງຝຶກຕະຫຼອດນະ ຕ້ອງຝຶກຕະຫຼອດ. ປຽບເໝືອນກິນເຂົ້ານະ ປຽບເໝືອນລົມຫາຍໃຈ. ເອົ້າ ກິນເຂົ້າຍັງມັນໄລຍະເວລາມັນດົນ ຝຶກເໝືອນກັບລົມຫາຍໃຈ. ເວລາໃດທີ່ການຫາຍໃຈມັນບໍ່ທຳງານ ຕາຍ ຄືກັນ. ເວລາໃດທີ່ເຮົາບໍ່ຝຶກສະມະຖະວິປັດສະນາ ທຸກ ຝຶກແບບດຽວກັນນະ. ເອົາ ມີຫຍັງຊິສົນທະນາ? ອາຈານຊິສັນເພນຈັກໂມງ? ບໍ່ໄດ້ສັນແລ້ວ ບໍ່ໄດ້ສັນ. 12 ໂມງຍັງ. ສັນເພນ ສັນເພນໃຫ້ເຂົາເອົາມາໃຫ້ສັນກໍໄດ້. ມີຫຍັງຖາມ? ເຂົາມາສົ່ງບໍ່? ໂດຍ. ລົດຕຸກໆ ເພິ່ນມາສົ່ງ. ໃຫ້ເຂົາຊື້ລະຈານາງເອີຍ ຜູ້ເຂົ້າພັນສາ 20 ຜືນ ເງິນຢູ່ 3 ລ້ານປາຍ ບໍ່ທັນມີເງິນໃດວະ ໃຫ້ເຂົາຊື້ເດ້ ຈັ່ງວ່າໃໝ່ເພິ່ນວ່າ. ເພາະແຕ່ກ່ອນຂ້ານ້ອຍເປັນຄົນທີ່ມັກປາ ມັກປາ ເພາະຢູ່ບ້ານມີຄູບາອາຈານເວົ້າໃຫ້ ໃນເລື່ອງການຝຶກ ການທີ່ຈະນັ່ງສະມາທິ ບາງເທື່ອນັ່ງສະຫງົບ ຄູບາອາຈານວ່າເອີ້ນ ຢ່າງເຊັ່ນຄືຍາມແລງຊີ້ ເຮົາຈະນັ່ງເວລາພິເສດນຳແມ່ນ ຫຼັງຈາກເຮົາໄຫວ້ພະ 6 ໂມງ ໄປຫາ 7 ໂມງເຄິ່ງ ໄປເຂົ້າຢູ່ປາກເຊ ຈາກ 8 ໂມງກໍນັ່ງ ມັນມີຄວາມສຸກ ເຂົາເອີ້ນວ່າມີສະມະຖະ ຄືສະຫງົບ ແຕ່ວ່າເວລາທີ່ເຮົາມີຄວາມສຸກແບບນັ້ນ ຄູບາອາຈານມາເອີ້ນ ຢາກຮ້າຍ ຢາກຮ້າຍວ່າຄູບາອາຈານມາກວນ ກວນເວລານັ່ງສະມາທິ ໂກດຂຶ້ນມາ ບໍ່ຢາກໄປກໍຈຳເປັນຕ້ອງໄປ ຄູບາອາຈານເອີ້ນ ໃນກໍລະນີທີ່ເປັນແບບນີ້ແລ້ວກໍເຮົາທຸກຂຶ້ນມາ ເຮົາລືມວິປັດສະນາ ເຮົາກໍເລີຍລືມໄປວ່າໜ້າທີ່ຂອງການປະຕິບັດເຮົາຄືການດັບຄວາມທຸກ ເຮົາກໍເລີຍໄປຕິດວ່ານັ່ງເທົ່ານັ້ນທີ່ດັບທຸກແລ້ວ. ເອົ້າ ເວລາ 24 ຊົ່ວໂມງ ເຮົາຊິນັ່ງບໍ່ 24 ຊົ່ວໂມງບໍ່? ເຮົານັ່ງບໍ່ຫຼາຍດອກນະ. ສະນັ້ນແຫຼະ ແມ່ນວ່າເຮົາຊິຢູ່ໃສກໍຕ້ອງຝຶກຢູ່ຕະຫຼອດເວລາ. ແຕ່ຂ້ານ້ອຍມາເຂົ້າໃຈຕອນໄປນອນຢູ່ພູ ແຕ່ວ່າ ເອ ເຮົາຊິເອົາແຕ່ຕິດກັບນັ່ງນີ້ບໍ່ໄດ້. ແມ່ນວ່າເຮົາບໍ່ນັ່ງ ເຮົາກໍຕ້ອງຝຶກເໝືອນກັບຕອນນັ່ງ. ຕ້ອງຝຶກ ຄືສັງລວມຈິດເໝືອນກັບຕອນນັ່ງ. ເວລາທີ່ເຮົາຢືນ ຍ່າງ ເຮັດວຽກເຮັດງານ ເຮົາສັງເກດເບິ່ງຈິດຂອງເຮົາ ເຮົາສັງເກດເບິ່ງຈິດຂອງເຮົາຕະຫຼອດ. ແຕ່ເວລາຈິດເກີດລາຄະກໍຮູ້ ເຫັນບໍ່? ເກີດໂທສະກໍຮູ້ ເກີດຄວາມຍິນດີກໍຮູ້ ເກີດຄວາມບໍ່ຍິນດີກໍຮູ້ ເກີດຄວາມພໍໃຈ ເກີດຄວາມຮ້າຍ ເຮົາກໍຮູ້. ຮູ້ແລ້ວ ຖ້າເຮົາເຫັນວ່າ ອາລົມຮ້າຍມັນບໍ່ດີ ມັນກະທົບຕົນເອງແດ່ ຖ້າເຮົາປ່ອຍໃສ່ຄວາມຮ້າຍຂອງເຮົານີ້ ເວົ້າອອກໄປ ກະທຳອອກໄປ ມັນກະທົບຄົນອື່ນນີ້. ຖ້າເຮົາຮູ້ອາລົມທີ່ມັນເປັນຄວາມໂກດ ຄວາມຮ້າຍປຶບ ເຮົາມີວິປັດສະນາ ເຮົາກໍຄ່ອຍຢັບຢັ້ງລົງ. ໃນເມື່ອຢັບຢັ້ງລົງ ກໍ ເຮົາບໍ່ຄວນດ່າ ເຮົາບໍ່ຄວນສະແດງກິລິຍາແບບນີ້ປຶບ ມັນກໍສະຫງົບລົງ ສະຫງົບລົງ ມັນກໍເກີດສະມະຖະພາຍໃນ ມັນກໍສະຫງົບພາຍໃນ. ເຮົາກໍອາໄສປັນຍາອົບຮົມສະມະຖະ. ແຕ່ບາງຄັ້ງແລ້ວ ເຮົານັ່ງສະຫງົບ ແລ້ວກໍເຫັນຕາມຄວາມເປັນຈິງ ອາການມັນປຸງຄິດແບບນີ້ແບບນີ້ ໂອ້ ເຫັນເກີດຄວາມກະຈ່າງແຈ້ງ ພິຈາລະນາຕາມຄວາມເປັນຈິງວ່າ ໂອ້ ສະມະຖະອົບຮົມວິປັດສະນາ. ສະນັ້ນ ພະຍາຍາມທີ່ຈະບໍ່ຢາກໃຫ້ແຍກວ່າຕ້ອງຈະເລີນສະມະຖະແບບນີ້ ວິປັດສະນາແບບນີ້. ບໍ່ວ່າຈະເປັນສະມະຖະກໍຕາມ ວິປັດສະນາກໍຕາມ ເປົ້າໝາຍອັນດຽວກັນ ຄືການກຳຈັດອະກຸສົນ ຫຼືວ່າກຳຈັດຄວາມທຸກ ມັນເປັນອັນດຽວກັນ. ປັດຈຸບັນນີ້ກໍປະຕິບັດແບບສະບາຍ ມັນຢູ່ນຳກັນສ່ວນຫຼາຍ ກໍພະເນນກໍ 60 ປາຍ ທັງແມ່ຂາວກໍ 17 17 80 ບໍ່ໄລ່ແມ່ຊີຜູ້ມາບວດ 15 ວັນເດືອນໜຶ່ງນະ ໄລ່ແຕ່ສະເພາະວ່າຢູ່ປະຈຳ ມັນກໍເລີຍເຮົາຊິເອົາມາດຕະຖານດຽວບໍ່ໄດ້. ໂດຍສະເພາະກໍຄືຍັງນີ້ແຫຼະ ເນນນ້ອຍ 11 ປີ 10 ປີ ຜູ້ນີ້ແຮງຄັກ 6 ປີ ຕາມມາກະລົງ. ແຕ່ວ່າໃນເລື່ອງການຝຶກ ເຮົາຝຶກຕະຫຼອດ ແມ່ນຈະຢູ່ກັບຈົວກັບເນນ ຕ້ອງຝຶກ. ຈົວເນນຂີ້ລື້ ເຮົາກໍຕ້ອງຝຶກເຮົາດ້ວຍ ສອນເຂົາດ້ວຍ ຝຶກເຮົາດ້ວຍ ແລ້ວກໍເບິ່ງເຮົາດ້ວຍວ່າ ເຮົາພົບພໍ້ອຸປະສັກແບບນີ້ ເຮົາທຸກບໍ່? ເຮົາ ສົມມຸດວ່າເຮົາຍັງເປັນນັກຮຽນ ພົບອຸປະສັກຊ່ຳຮຽນນີ້ ເຮົາທຸກບໍ່? ກໍເບິ່ງໃນຫັ້ນ ເບິ່ງໃນຫັ້ນ ບໍ່ແມ່ນວ່າຖອຍແຫຼະ. ບາງຄົນບອກວ່າປະຕິບັດທຳແລ້ວມັນບໍ່ຢາກເຮັດອີ່ຫຍັງ ບໍ່ໄດ້ແມ່ນ. ທຸກໆຢ່າງທີ່ເຮັດບໍ່ເປັນອຸປະສັກເລີຍ ຖືເປັນເລື່ອງທຳມະດາ. ຖ້າບຸກຄົນໃດປະຕິບັດທຳແລ້ວເຫັນເລື່ອງການສຶກສາ ເລື່ອງການເຮັດວຽກເປັນອຸປະສັກແລ້ວ ຖືວ່າຍັງ ແຕ່ກາຍເປັນເລື່ອງທີ່ຍັງຕ້ອງປະຕິບັດ ບໍ່ແມ່ນອຸປະສັກ ແຕ່ເປັນເລື່ອງສິ່ງທີ່ຕ້ອງສຶກສາຮຽນຮູ້. ສິ່ງທີ່ບໍ່ຮູ້ບໍ່ແມ່ນອຸປະສັກ ແຕ່ເປັນສິ່ງທີ່ເຕືອນເຈົ້າຂອງວ່າເຮົາຕ້ອງຮຽນຮູ້. ຢ່າງເຊັ່ນວ່າຮຽນພາສາອັງກິດ ໂອ້ ຮຽນພາສາອັງກິດຍາກເວີຍ ເຮົາອາດຈະຄິດວ່າມັນເປັນອຸປະສັກ ແຕ່ຄົນທີ່ມີທຳມະບໍ່ໄດ້ເຫັນວ່າສິ່ງເຫຼົ່ານັ້ນເປັນອຸປະສັກ ແຕ່ເຫັນວ່າສິ່ງເຫຼົ່ານັ້ນ ໂອ້ ເປັນສິ່ງທີ່ຕ້ອງຮຽນຮູ້. ເຫັນຕາມຄວາມເປັນຈິງວ່າສິ່ງທີ່ມັນຍາກ ຍ້ອນວ່າເຮົາບໍ່ເຂົ້າໃຈ ແຕ່ສິ່ງທີ່ເຮົາເຂົ້າໃຈ ມັນກາຍເປັນຂອງງ່າຍ ມັນກາຍເປັນຂອງງ່າຍ ບໍ່ແມ່ນກາຍເປັນຂອງຍາກເລີຍ. ຄືກັນຂະໜາດ ການຢູ່ກັບໂລກ ເຮົາຄິດວ່າໂລກວຸ່ນວາຍ ສັງຄົມວຸ່ນວາຍ ບໍ່ໄດ້ແມ່ນ. ສັງຄົມມັນເປັນຢູ່ຢ່າງນັ້ນ ສັງຄົມບໍ່ໄດ້ສະຫງົບ ສັງຄົມມັນບໍ່ໄດ້ວຸ່ນວາຍ ແຕ່ຈິດໃຈເຮົາຕ່າງຫາກທີ່ມັນວຸ່ນວາຍ ຈິດໃຈເຮົາຕ່າງຫາກທີ່ມັນບໍ່ສະຫງົບ. ສຽງນີ້ເຮົາໄປໃສຊິບໍ່ໄດ້ຍິນ? ບໍ່ໄດ້ຍິນສຽງຄົນ ກໍໄດ້ຍິນສຽງດິນຟ້າອາກາດ ສຽງລົມ ສຽງຝົນ ສຽງນົກໜູປູປີກ ຢູ່ນຳພູນຳເຂົາ ຕົ້ນໄມ້ສີກັນ ເອັນອານເອັນອານ ນັ່ງສະມາທິຢູ່ ເອ ເຮົາຢູ່ວັດບ້ານບໍ່ ຊິບໍ່ຢາກໄດ້ຍິນສຽງອີ່ຫຍັງ ມານັ່ງຢູ່ນີ້ ບໍ່ຄານນົກກິກກັກກິກກັກ ສຽງໄມ້ມັນສີກັນ ເອີ ຊິຊັງລຳຄານກັບສຽງ ອ້າວ ສຸດທ້າຍແລ້ວ ຖ້າເຮົາເຂົ້າໃຈຕາມຄວາມເປັນຈິງວ່າ ອໍ ມັນເປັນທຳມະຊາດ ມັນເປັນເລື່ອງຂອງເຂົາ ໜ້າທີ່ຂອງເຮົາກໍຄືຮັກສາຈິດໃຈເຮົາເອງ. ສຽງມັນບໍ່ໄດ້ລົບກວນເຮົາ ແຕ່ເຮົາໄປລົບກວນສຽງ ເຮົາໄປບໍ່ຢາກໄດ້ຍິນສຽງ ເຮົາກໍທຸກຂຶ້ນມາ. ຄືກັນແຫຼະ ສະມະຖະວິປັດສະນານີ້ ມັນບໍ່ແມ່ນເລື່ອງໄກຕົວ ແຕ່ມັນເປັນເລື່ອງທີ່ເຮົາຈະຕ້ອງຝຶກຕິດຕົວຢູ່ຕະຫຼອດເວລາ. ຄັນວ່າຢາກມີຄວາມສຸກນະ ເຮົາຕ້ອງຕັ້ງເປົ້າໝາຍວ່າ ປະຕິບັດສະມະຖະກໍດີ ວິປັດສະນາກໍດີ ເພື່ອດັບທຸກ. ເຮົາສັງເກດເບິ່ງໃຈເຮົາເລີຍ ທຸກຂຶ້ນມາບໍ່? ໂອ້ ທຸກຂຶ້ນມາ ເຮົາຕ້ອງຈະເລີນດ້ວຍອະໄລໃຫ້ມັນດັບທຸກ. ຕ້ອງດັບຢູ່ທີ່ຕົນເອງແຫຼະ. ທຳທັງຫຼາຍເກີດຈາກເຫດ ຕະຖາຄົດຍ່ອມສະແດງເພື່ອລະເຊິ່ງເຫດນັ້ນ. ຖ້າທຸກມັນເກີດຢູ່ທີ່ຈິດຂອງເຮົາ ກໍຕ້ອງລະຢູ່ທີ່ຈິດຂອງເຮົາ ບໍ່ຕ້ອງໄປລະຢູ່ທີ່ຄົນອື່ນ. ແມ່ນວ່າຄົນອື່ນຊິປະຕິບັດຫຼືບໍ່ປະຕິບັດ ອັນນັ້ນມັນເປັນເລື່ອງຂອງເຂົາ. ແຕ່ຖ້າເຮົາເຂົ້າໃຈວ່າຄົນອື່ນປະຕິບັດ ມັນທຸກ ມັນທຸກຢູ່ທີ່ເຮົາ ກໍຕ້ອງປົວຢູ່ທີ່ເຮົາ. ເໝືອນກັບຄູບາອາຈານໄຂ້ ຄິດແບບນີ້ ຄົນອື່ນຊິກິນຢາຫຼືບໍ່ກິນຢາ ມັນເລື່ອງຂອງເຂົາ. ແຕ່ໜ້າທີ່ຂອງເຮົາຮັກສາເຈົ້າຂອງ ກໍຄືກິນຢາເພື່ອປົວເຮົາເອງ. ທຳມະຄືກັນນະ ຄົນອື່ນຈະປະຕິບັດຫຼືບໍ່ປະຕິບັດ ມັນເລື່ອງຂອງເຂົາ. ແຕ່ໜ້າທີ່ຂອງເຮົາປະຕິບັດກໍເພື່ອດັບທຸກໃຫ້ແກ່ເຈົ້າຂອງເອງ. ແລ້ວຊິມີກຳລັງໃຈຂຶ້ນມາວ່າ ອໍ ປະຕິບັດທຳນີ້ມັນບໍ່ໄດ້ເພື່ອຜູ້ໃດ ທຳອິດນີ້ເພື່ອຕົນເອງກ່ອນ. ຖ້າເຮົາສະຫງົບໄດ້ແລ້ວ ຄົນອ້ອມຂ້າງໄດ້ສຳຜັດ ຄົນອ້ອມຂ້າງກໍຊິໄດ້ຄວາມສະຫງົບໄປນຳ. ແຕ່ຖ້າເຮົາທຸກແລ້ວ ເຮົາທຸກແລ້ວ ຄົນອ້ອມຂ້າງກໍຈະທຸກໄປນຳ. ຈະນັກໄປຫຼາຍ ໄປຜິດກັນ ຄົນນັ້ນລາມປາມໄປເລີຍ. ມັນຈະເປັນແບບນັ້ນ ຈະເປັນແບບນັ້ນ. ຢູ່ນີ້ສັນເຂົ້າຍາມເຊົ້າເທື່ອດຽວ ເທື່ອດຽວ. ແມ່ນ ຍາມເຊົ້າເທື່ອດຽວ. ສ່ວນຍາມສວຍນີ້ກໍ ວັນໃດທີ່ມີໂຍມມາຖວາຍກໍສັນ ຈະຕີລະຄັງ ຫຼືວ່າຂຽນລົງກຸ່ມ ແລ້ວກໍລົງສັນລວມກັນ. ແຕ່ປົກກະຕິຈະສັນແຕ່ຍາມເຊົ້າ. ຄັນເຮັດວຽກໜັກອີ່ຫຍັງຈັ່ງຊີ້ ຜູ້ໃດຢາກຊື້ກິນເອງ. ແມ່ນ ຜູ້ໃດຢາກກໍຊື້ ບາງເທື່ອກໍແມ່ອອກເຂົາກໍມາຖວາຍ. ຜູ້ໃດຢາກກໍສັນກິນ ຜູ້ໃດບໍ່ຢາກກໍແລ້ວ. ຄືຂ້ານ້ອຍກໍສັນ ບາງເທື່ອກໍສັນເທື່ອດຽວ ບາງເທື່ອກໍສັນສອງ ກະມົນໄປກໍສັນ ມາຖວາຍກໍສັນ. ຖືວ່າບໍ່ໃຫ້ເປັນບັນຫາເນາະ. ນີ້ຫຼັກການສອນ ທຳເທື່ອດຽວກໍໄດ້ ສອນສອງເທື່ອກໍໄດ້ ທີ່ຈິງມັນບໍ່ໄດ້ຍາກດອກ ຍັງຊ່ວຍ ບໍ່ໄດ້ຍາກເລີຍ ສອນນັບ ສອນອີ່ຫຍັງກໍແລ້ວໄປ. ອໍ ກຳລັງຮຽນຈົບ ມ.7 ເນາະ ຊິໄປສອບເຂົ້າໃສກັນ? ຂ້ານ້ອຍໄປເສັງ ມ.2. ສາຍພາສາອັງກິດບໍ່? ສາຍອັນວິທະຍາສາດຄອມພິວເຕີ. ອໍ ເປັນຄອມພິວເຕີຊາຍ. ຂ້ານ້ອຍຍັງກຳລັງຊິຕໍ່ ມ.7. ຮຽນ ມ.7. ປີນີ້ຊິຕໍ່ ມ.7. ເປັນປີ 3 ແລ້ວເນາະ. ໂດຍ. ປີໜ້າກໍຈົບເນາະ. ໂດຍ. ມີແຕ່ຈົບຫັ້ນແຫຼະ ຈິດໃຈຂອງບໍ່ຈົບມັນກໍບໍ່ຈົບ. ບໍ່ຈົບ ຜູ້ວ່າບໍ່ຈົບມັນດີແລ້ວ. ຢ່າໄປຟ້າວສະຫຼຸບວ່າໃຫ້ມັນຈົບ ບໍ່ຈົບດອກ ສຶກສາທັງໂລກ ສຶກສາຈົນຕາຍ ບໍ່ຈົບ ແຕ່ສຶກສາທາງທຳ ຈົບ ຈົບຢູ່ທີ່ຄວາມລະທຸກ. ສຶກສາທາງໂລກ ຖ້າຍັງຮູ້ສຶກເປັນທຸກຢູ່ ບໍ່ຈົບ ເພາະທຸກນີ້ເກີດຂຶ້ນໃນໂລກ ແຕ່ທຳມະນີ້ຄືໂລກຸດຕະລະ ຄືເໜືອໂລກ. ເຮົາກໍຢູ່ໃນໂລກ ແຕ່ວ່າຈິດໃຈຂອງມັນຕ້ອງເໜືອໂລກ. ແຕ່ປຸຖຸຊົນຢູ່ໃນໂລກ ເຮົາເຄີຍໄດ້ຍິນວ່າ ໂລກຸດຕະໂລ ໂຍຈະຕະຖາທະທິປັນໂນ ເປັນທຳທີ່ເປັນໄປເພື່ອໂລກຸດຕະລະ ກໍຄືເໜືອໂລກ. ເຮົາຢູ່ກັບໂລກ ແຕ່ເຮົາບໍ່ຈຳເປັນຕ້ອງຈົມກັບໂລກ. ແມ່ນໂລກຊິວຸ່ນວາຍ ແຕ່ເຮົາກໍຝຶກເພື່ອບໍ່ວຸ່ນວາຍຢູ່ກັບໂລກ. ແມ່ນໂລກຊິທຸກ ແຕ່ເຮົາກໍຕ້ອງຢູ່ກັບມັນໃຫ້ໄດ້ ໂດຍທີ່ບໍ່ຈຳເປັນຕ້ອງທຸກ. ປຽບເໝືອນລີ້ນງູທີ່ມາຢູ່ກັບແຂ້ວ ຖ້າເມື່ອໃດທີ່ມັນເຜີ ມັນກໍເຈັບປວດເພາະແຂ້ວນັ້ນ. ແຕ່ເມື່ອໃດທີ່ມັນມີສະຕິ ແມ່ນຢູ່ກັບແຂ້ວ ມັນກໍບໍ່ເຈັບປວດ. ເຮົາຄືກັນ ເຮົາກໍເໝືອນລີ້ນ ທີ່ເຮົາຢູ່ກັບໂລກ ມັນມີໂອກາດທີ່ມາທິ່ມແທງ ຄືຫຍັງ ຮູບ ສຽງ ກິ່ນ ລົດ ໂຜດຖຳພະ ປຽບເໝືອນແຂ້ວງູນັ້ນແຫຼະ ມັນແຍ່ມາຕະຫຼອດ. ແຕ່ວັນໃດທີ່ເຮົາມີສະຕິລະວັງ ບໍ່ໃຫ້ຜິດພາດໃນເລື່ອງຂອງໂລກ ເຮົາກໍຈະຢູ່ໄດ້ໂດຍສະບາຍ. ອາຈານ ຂ້ານ້ອຍຂໍຖາມກ່ຽວກັບເລື່ອງການເດີນທຸດົງນີ້ ມີວິທີປະຕິບັດແນວໃດ? ການເດີນທຸດົງກະ ໂອ້ ມີວິທີປະຕິບັດຫຼາຍ. ໃນທຸດົງຄະວັດແທ້ໆ 13 ຂໍ້ 13 ຂໍ້ ບໍ່ໄດ້ໝາຍຄວາມວ່າທັງໝົດມັນເປັນເລື່ອງທຸດົງໃດ. ໃນການເດີນມີຂໍ້ດຽວ ມີຂໍ້ດຽວ ແລ້ວກໍປະຕິບັດໄດ້ສະເພາະ 8 ເດືອນ ໃນການທ່ຽວຈາລິກທຸດົງນະ ຈາລິກະທຸດົງຄະວັດ. ທຸຕະ ໝາຍເຖິງວ່າ ທຸຕັງຄະ ໄດ້ຮຽນວິສຸດທິມະວິໄຈບໍ່? ບໍ່ ບໍ່. ອາຈານບຸນຈັນສອນນີ້? ບໍ່ ບໍ່ໄດ້ຮຽນ ສາຍອັງກິດບໍ່ໄດ້ຮຽນ. ທຸດົງຄະວັດ ໝາຍເຖິງວ່າຂໍ້ປະຕິບັດເພື່ອອົງຄຸນຂອງການຂັດເກົາ. ຢ່າງເຊັ່ນນີ້ ບໍ່ແມ່ນແຕ່ເລີນໄດ໋ ຂະໜາດເລີນນີ້ມີ 1 ໃນ 13 ຄືເລີນຈາລິກໄປບໍ່ຢູ່ໃນສະຖານທີ່ເກົ່າເກີນ 7 ວັນ. ໄປພັກວັນນີ້ບໍ່ເກີນ 7 ວັນໄປ ແຕ່ວ່າຈະຢູ່ໄດ້ພຽງ 8 ເດືອນ ຄືຕອນເຂົ້າພັນສາປຸບກໍເດີນບໍ່ໄດ້. ແຕ່ໄດ້ພຽງ 8 ເດືອນ. ແຕ່ທຸດົງຂໍ້ອື່ນເດ້ ຢ່າງເຊັ່ນວ່າ ໜຶ່ງ ໃຊ້ຜ້າສາມຜືນເປັນວັດ ຢູ່ວັດເຮົາກໍຖືໄດ້. ສອງ ໃຊ້ບັງສຸກຸນເປັນວັດ ບໍ່ຮັບຄະຫະບໍດີຈີວອນ ບໍ່ຮັບຂອງເຂົາຖວາຍ ກໍຖືໄດ້ ອັນນັ້ນ. ອັນທີສາມແຫຼະ ບິນທະບາດເປັນວັດ ບໍ່ຮັບຂອງເຂົາມາຖວາຍ ສັນແຕ່ສະເພາະອາຫານບິນທະບາດ. ສີ່ ສັນແຕ່ໃນບາດ ບໍ່ສັນນອກບາດ ນີ້ກໍສັນໄດ້ ກໍຖືໄດ້. ແລ້ວກໍອັນທີຫ້າ ສັນອາສະນະດຽວ ລຸກແລ້ວບໍ່ສັນອີກ. ໝາຍຄວາມວ່າສັນອີ່ຫຍັງກໍແລ້ວແຕ່ໃຫ້ຈົບໃນອາສະນະນັ້ນ ລຸກແລ້ວບໍ່ສັນອີກ ຍົກເວັ້ນແຕ່ນ້ຳ. ສ່ວນປະເພດອາຫານບໍ່ສັນ ເອີ້ນວ່າເອກາສະນິໂກ ຄືສັນອາສະນະດຽວ ລຸກແລ້ວບໍ່ສັນອີກ. ສັນແຕ່ເທື່ອດຽວ. ແມ່ນ. ມື້ໜຶ່ງ. ເທ ມື້ໜຶ່ງ ມື້ໜຶ່ງສັນອາສະນະດຽວ ລຸກໄປບໍ່ສັນອີກແລ້ວ. ຖ້າລຸກໄປສັນອີກກໍຍັງວ່າຂາດທຸດົງຂໍ້ນີ້ ຂາດທຸດົງຂໍ້ ແລ້ວກໍຢູ່ປ່າເປັນວັດ ກໍຢູ່ບໍ່ໄດ້ ຄືຍາມເຂົ້າພັນສາ ມັນກໍບໍ່ຢູ່ໄດ້ຕະຫຼອດ. ແລ້ວກໍຢູ່ກາງແຈ້ງເປັນວັດ ຢູ່ປ່າຊ້າເປັນວັດ ທ່ຽວຈາລິກໄປເປັນວັດ. ແລ້ວກໍມີອິລິຍາບົດ ທຸດົງຄະວັດຂໍ້ສຸດທ້າຍນັ້ນກໍຄື ໃຊ້ອິລິຍາບົດສາມ ງົດເວັ້ນນອນ ຢືນຍ່າງນັ່ງງົດເວັ້ນນອນ ນີ້ກໍເປັນທຸດົງ. ມີ 1 ໃນ 13 ກໍຄືທ່ຽວໄປ ທ່ຽວໄປ ຖ້າເຮົາບໍ່ສະມາທານກໍຍັງບໍ່ໄດ້ທຸດົງຂໍ້ນັ້ນ. ທຸຕັງຄະ ແປວ່າອົງຄຸນໃນການຖື ເພື່ອຂັດເກົາ. ຢ່າງເຊັ່ນວ່າເຮົາມັກນອນຫຼາຍ ເຮັດຈັ່ງໃດເນາະຊິແກ້ຄວາມງ່ວງນອນໄດ້? ຖືບໍ່ນອນ ຝຶກເພື່ອປ່ຽນນິໄສ ອັນນັ້ນຝຶກເພື່ອປ່ຽນນິໄສ ໃນທຸດົງຄະວັດນະ. ເຫັນເຮົາແບກກົດຍ່າງ ຄັນບໍ່ສະມາທານກໍຍັງບໍ່ເປັນການທຸດົງ ຄືທຸດົງຄະວັດ. ມັນຄືກັບວ່າເຮົາສະມາທານ ຢ່າງເຊັ່ນວ່າ ເອົາ ຂ້ານ້ອຍຕັ້ງໃຈວ່າ ສົມມຸດວ່າຊິສັນອາສະນະດຽວ ກໍຕ້ອງສະມາທານສັນອາສະນະດຽວ. ສະມາທານຕໍ່ໃຜ? ສະໄໝກ່ອນມີພະພຸດທະເຈົ້າ ມີພະອະລະຫັນ ມີໄລ່ລົງມາຈົນຮອດອຸປັດຊາອາຈານ ຫຼື ໝູ່ຄະນະນຳກັນ ຫຼືວ່າສະມາທານກັບຕົນເອງ ຖ້າບໍ່ມີໃຜແທ້ໆກໍໄດ້. ຕັ້ງໃຈສະມາທານແປວ່າຖືເອົາຢ່າງສະໝ່ຳສະເໝີໄດ໋. ຢ່າງເຊັ່ນວ່າ ຂ້ານ້ອຍຕັ້ງໃຈວ່າ 3 ເດືອນຊິສັນອາສະນະດຽວ ກໍຕ້ອງສະມາທານ ແລ້ວກໍຕ້ອງຖືສະໝ່ຳສະເໝີຈົນຄົບ 3 ເດືອນ. ຖ້າຫາກວ່າລຸກໄປແລ້ວໄປສັນວັນອື່ນອີກ ກໍຖືວ່າຂາດ ກໍຖືວ່າຂາດ. ຂາດໄດ້ເຮັດຈັ່ງໃດ? ກໍບໍ່ຜິດອີ່ຫຍັງດອກ ກໍສະມາທານໃໝ່. ໝາຍຄວາມວ່າສອນຕົວເອງນະ ສອນຕົວເອງ. ບໍ່ມີໃຜບັງຄັບໃຫ້ສະມາທານໄດ້ ບໍ່ແມ່ນພະພຸດທະເຈົ້າບັງຄັບໄດ້ ທຸດົງຄະວັດ. ແຕ່ບຸກຄົນໃດມີຈິດສັດທາ ເພື່ອຂັດເກົາຕົນເອງ ກໍສະມາທານໄດ້. ເພາະວ່າພະເທວະທັດກໍເຄີຍຂໍແລ້ວ ແມ່ນບໍ່ຄັນນະ? ຢູ່ປ່າເປັນວັດ ຢູ່ໂຄນຕົ້ນໄມ້ເປັນວັດ ສັນບິນທະບາດເປັນວັດ ບໍ່ຮັບນິມົນ ແລ້ວກະອີ່ຫຍັງ ໃສ່ຜ້າບັງສຸກຸນເປັນວັດ ບໍ່ຮັບກະຫະບໍລິຈີວອນ ຂໍ້ສຸດທ້າຍນີ້ເມັດມັງສະວິລັດ ສັນເປັນໂທດ. ພະພຸດທະເຈົ້າບໍ່ຫ້າມຈັກຂໍ້ເລີຍ ເຫັນບໍ່ຄັນນະ? ແຕ່ຂໍ້ສຸດທ້າຍເພິ່ນບອກວ່າ ນັບແຕ່ລະຂໍ້ມາ ໃຜປາດຖະໜາຈະໃຊ້ບັງສຸກຸນກໍໃຊ້ ກະຫະບໍລິຈີວອນກໍໃຊ້ ບິນທະບາດເປັນວັດກໍສັນ ອົງໃດທີ່ຖືສະມາທານ ອົງໃດທີ່ບໍ່ປາດຖະໜາສະມາທານແບບນັ້ນ ກະຫະບໍລິນິມົນໄປກໍນິມົນສັນ. ແລ້ວກະເລື່ອງມັງສະວິລັດຄືກັນ ບໍ່ຮູ້ບໍ່ເຫັນບໍ່ລັງກຽດ ກະຖືວ່າສັນໄດ້ ໃນສາມຖານນີ້ ມັນລະອຽດອ່ອນຢູ່. ອາຈານ ເປັນຫຍັງເຂົາເດີນທຸດົງຈຶ່ງທ່ຽວໄປແຖວປ່າຊ້າ? ທ່ຽວໄປແຖວປ່າຊ້ານີ້ ເພື່ອມັນຈະໄດ້ເຫັນໃນຫຼາຍສິ່ງຫຼາຍຢ່າງທີ່ເປັນສັດຈະທຳ. ຢ່າງເຊັ່ນວ່າໄປງານຄົນຕາຍ ເຮົາຈະເກີດຄວາມສະຫຼົດຫົດຫູ່ ໂອ້ ຊີວິດກໍເທົ່ານີ້ເນາະ ຄົນທີ່ວ່າລວຍກໍມາຈູດເບິດເທົ່ານີ້ເນາະ ມີຍົດຖາບັນດາສັກ ຊື່ສຽງກໍເທົ່ານີ້ເນາະ ຄົນເຄີຍສວຍເຄີຍງາມ ມີຊື່ສຽງໂດ່ງດັງໃນສັງຄົມ ຕາຍໄປກໍພໍເທົ່ານີ້ເນາະ. ມັນກໍເປັນການປົງສັງເວດເພື່ອບໍ່ຍຶດໝັ້ນຖືໝັ້ນ. ຊີວິດນີ້ ໂອ້ ບໍ່ມີແກ່ນສານ ແມ່ນວ່າຊິດີ້ນລົນຂົນຂວາຍໄປແທະລົ້ມແທະຕາຍ ສຸດທ້າຍກໍເທົ່ານີ້ເນາະ. ເປັນການເຕືອນ. ສຳຄັນຄືການຝຶກຕອນຍັງມີຊີວິດນີ້ແຫຼະ ກ່ອນທີ່ເຮົາບໍ່ທັນຕາຍນີ້ແຫຼະ ວ່າເຮົາຈະຢູ່ກັບການໃຊ້ຊີວິດແບບໃດໃຫ້ບໍ່ມີຄວາມທຸກ. ເພາະເພິ່ນບອກວ່າທຸກກໍດີ ເຫດເກີດທຸກກໍດີ ຄວາມດັບທຸກກໍດີ ຂໍ້ປະຕິບັດເຂົ້າເຖິງຄວາມດັບທຸກກໍດີ ຕະຖາຄົດຍ່ອມບັນຍັດວ່າ ຈຸຕິກາຍອັນຍາວວ່າ ມີສັນຍາແລະໃຈຄອງ. ກໍໝາຍຄວາມວ່າຂໍ້ປະຕິບັດເພື່ອຈະດັບທຸກແທ້ໆ ຄືຕອນທີ່ຍັງມີຊີວິດຢູ່. ຊິກາຍອັນຍາວວ່າ ອັນມີສັນຍາແລະໃຈຄອງ. ກາຍຂອງເຮົາຍາວເທົ່າໃດກໍວ່າໜຶ່ງ ມີສັນຍາແລະໃຈຄອງ. ແຕ່ວ່າສຳນວນບູຮານເພິ່ນວ່າ ພິທີການອັນຍາວວາໜາຄືກວ້າງສອກ ແມ່ນບໍ່? ຄວາມກວ້າງຂອງກະສອກໜຶ່ງ ໜານີ້ ແທກຂຶ້ນມາກະຄືບໜຶ່ງ ຍາວກະວາໜຶ່ງ. ອາຈານ ຄືສົມມຸດວ່າເຮົາຕັ້ງໃຈເດີນທຸດົງ ອາຈານເດີນທຸດົງໄປແລ້ວບັດໄປເຈີປ່າຊ້າປ່າຫຍັງ ຄັນບໍ່ເຮັດ ຄັນເຮັດເຮົາກໍຢ້ານ ຄັນບໍ່ເຮັດແລ້ວມັນກໍຊິຜິດຈັ່ງຊີ້. ການໄປເຫັນປ່າຊ້າໄປຫຍັງນີ້ ມັນບໍ່ໄດ້ຜິດເດ້ ເຮົາຊິເຂົ້າໄປເບິ່ງຫຼືບໍ່ເຂົ້າໄປເບິ່ງບໍ່ກ່ຽວ. ແຕ່ວ່າມັນມີ 1 ໃນ 13 ນະ ຄື ໂສຊະນິໂກ ຄືການຢູ່ໃນປ່າຊ້າ. ສຸສານະ ແປວ່າປ່າຊ້າ. ເຮົາເຄີຍໄດ້ຍິນສຸສານເນາະ. ໂດຍ ສຸສານແປວ່າປ່າຊ້າ. ບຸກຄົນທີ່ສະມາທານຢູ່ປ່າຊ້ານີ້ ເພື່ອມັນມີທຸດົງໃນຂໍ້ວັດ ອັນນັ້ນຄືການຢູ່ກັບປ່າຊ້າເປັນປົກກະຕິ. ຢູ່ກັບປ່າຊ້າເພື່ອອີ່ຫຍັງ? ກໍເພື່ອພິຈາລະນາທຳ. ປ່າຊ້ານີ້ເປັນດອກໄມ້ຂອງພະອະລິຍະເຈົ້າ. ຢ່າງເຊັ່ນ ຄືຂ້ານ້ອຍເວົ້າຜ່ານມາແລ້ວ ເຫັນຄົນຕາຍ ບາງເທື່ອເປັນປ່າຊ້າຜີລິບອີກໄດ໋. ຜີລິບອິນເດຍ ຄືຜີທີ່ບໍ່ໄດ້ຈູດນີ້ແຫຼະ. ເຂົາໄປຝັງບໍ່ ເຂົາໄປຖິ້ມບໍ່ ໄປເບິ່ງຊາກສົບກໍເນົ່າເຟະຢູ່ຫັ້ນແຫຼະນະ. ຄົນສະໄໝກ່ອນໃຊ້ຜ້າບັງສຸກຸນ ຄືພະພິກຂຸເຮົາ ເຮັດຈັ່ງໃດ? ຖືໃບໄມ້ໄປ ນີ້ຕາລະປັດ ຕາລະປັດຕະນີ້ແປວ່າໃບຕານ ສະໄໝກ່ອນໃບໄມ້ ເອົາໄປອີ່ຫຍັງ? ໄປຫວີ ຄັນຍາມຮ້ອນກໍຫວີໃຫ້ມັນເຢັນ ບໍ່ໄດ້ແມ່ນວ່າໃຫ້ສິນຄືບ້ານເຮົານີ້ແຫຼະ. ສະໄໝກ່ອນເອົາໄປຫວີ ມັນອາກາດມັນຮ້ອນ ຖ້າຫາກວ່າໄປບ່ອນຜ້າບັງສຸກຸນ ແລ້ວກໍຫວີໃບໄມ້ໃຫ້ມົດແມງອອກໄປ ແມງວັນອອກໄປ ແລ້ວກໍເອົາຜ້ານັ້ນມາໃສ່. ໂອເລ ໂອເລ ມານີ້ ມານີ້. ຈະໄປຊື້ເຂົ້າປຽກຖວາຍຄູບາໄວ້ ໄປໄວ້ເດີ. ເອົາ ໄປຊື້ເຂົ້າປຽກ ຊື້ເຂົ້າປຽກເຂົ້າກ່ອນນະ ສັ່ງງານ ຊື້ເບິດນີ້ເດີ. ເອົາຈັກຖົງ ເບິດນີ້ກະ ຂໍເຂົາ 50 ຖົງກໍໄດ້ ເຂົາໃຫ້. ຊັ້ນອາຈານ ຖ້າເຮົາຢູ່ວັດແບບນີ້ ເຮົາກໍສາມາດສະມາທານເອົາທຸດົງຂໍ້ໃດຂໍ້ໜຶ່ງມາເຮັດກໍໄດ້. ໄດ້ໝົດ ສະມາທານຂໍ້ທີ່ບໍ່ຍຶດໝັ້ນຖືໝັ້ນກໍໄດ້. ອາຈານມີປຶ້ມບໍ່? ຂ້ານ້ອຍຊິຖ່າຍເອົາໄວ້ເພື່ອໄປເບິ່ງວ່າມີຫຍັງແດ່. ທຸດົງຄະວັດບໍ່? ເອົາ ມີແຕ່ຢາຍເຂົາເບິ່ງ. ສ່ວນຫຼາຍເຮົາໃຊ້ແອັບ ເຂົ້າເບິ່ງໄດ້ຊິໂຫຼດແອັບ. ບໍ່ມີເວລາຊິຄ່ອຍອ່ານປຶ້ມປານໃດ ມີແຕ່ໄປຫັ້ນໄປນີ້ ກໍເຂົ້າໃນແອັບ ຢາກຮູ້ຫຍັງກໍກົດໆໆ ກໍຖືວ່າໃຊ້ໄດ້.